ຕໍ່ໄປຮ່ວມກັນຟັງທຳຈັກເລັກນ້ອຍ. ນະມັດຖຸ ຣະຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳໝົດສູ່ຜູ້ສູ່ຄົນ ທີ່ສະຫຼະເວລາມາຮ່ວມກັນຈະເລີນກຸສົນ ຟັງທຳ ສົນທະນາທຳໃນຊ່ວງພາກຄ່ຳຂອງມື້ນີ້. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳດ້ວຍຄວາມເຄົາລົບ. ນະສັນຕິ ພຸດຕາ ຕານາຍະ ນະປິຕາ ນະປິ ພັນທະວາ ອັນຕະເກນະ ທິປັນນັດສະ ນັດຖິຍາຕິ ສຸຕານະຕາ ເອຕະມັດຖະວະສັງ ຍັດຕວາ ປັນດິໂຕ ສີລະສັງວຸໂຕ ນິບພານະກະມະນັງ ມັກຂັງ ຂິບປະເມວະ ວິໂສທະເຍ. ພຸດທະພົດບົດນີ້ ພະສຳມາສຳພຸດທະເຈົ້າໄດ້ຊົງຕັດໄວ້ໃນຄຳພີຂຸດທະກະນິກາຍທຳມະບົດ. ພະອົງຕັດວ່າ ນະສັນຕິ ພຸດຕາ ຕານາຍະ ນະປິຕາ ນະປິ ພັນທະວາ ອັນຕະເກນາທິປັນນັດສະ ນັດຖິຍາຕິ ສຸຕານະຕາ ເອຕະມັດຖະວະສັງ ຍັດຕວາ ປັນດິໂຕ ສີລະສັງວຸໂຕ ນິບພານະກະມະນັງ ມັກຂັງ ຂິບປະເມວະ ວິໂສທະເຍ. ອັນນີ້ເປັນພຸດທະພົດທີ່ພະອົງຕັດໄວ້, ແຕ່ກ່ອນຈະໄດ້ອະທິບາຍຂະຫຍາຍຄວາມພຸດທະພົດ, ກໍຂໍອະນຸໂມທະນາບຸນນຳຍາດຕິທຳໝົດສູ່ຜູ້ສູ່ຄົນ, ບໍ່ວ່າຈະມາຈາກດົງເຫັນ ຫຼືມາຈາກສະຖານທີ່ຕ່າງໆ, ໂດຍສະເພາະແລ້ວກໍມື້ນີ້ຄອບຄົວຂອງພໍ່ພອນແມ່ຕາ ພ້ອມດ້ວຍໂຍມພໍ່ໂຍມແມ່ ລູກເຕົ້າ ເພື່ອນມິດສະຫາຍໝົດສູ່ຄົນ ໄດ້ມີຄວາມປະສົງຢາກຈະຈະເລີນກຸສົນ ກໍໄດ້ນິມົນໃຫ້ຄູບາອາຈານເຂົ້າມາສູ່ຕະກູນ. ແຕ່ມື້ນີ້ກໍມີອຸປະສັກໜ້ອຍໜຶ່ງ ກ່ອນຈະມາຮອດ ກໍໄດ້ເດີນທາງໄປເບິ່ງສະຖານທີ່ທີ່ຈະສ້າງວັດເນາະ, ກໍໄດ້ໄປຊີ້ແຈງສະຖານທີ່ບ່ອນຈະເຮັດຫ້ອງນ້ຳ, ບ່ອນຈະເຮັດສາລາເຮືອນຄົວຕ່າງໆ ໃຫ້ເຂົາເຈົ້າໄດ້ປັບສະຖານທີ່. ກໍເດີນທາງມາ ກໍຄິດວ່າໜ້າຈະບໍ່ຮອດຊ້າຂະໜາດນີ້. ມາທີແລກເນາະ ເລີຍທ່າແຂກມາ ງົວມາຕຳລົດ, ບໍ່ແມ່ນລົດຕຳງົວ. ລົດຂີ່ແຊງຂຶ້ນໄປ, ງົວມັນແລ່ນມາແຕ່ໃສບໍ່ຮູ້ ມາຕຳຕຶ້ມ. ໄປຈອດເບິ່ງ ຝາລົດປຣາໂດບຸ້ມ ປະຕູຫຼັງ ມັນໄປຕຳປະຕູຫຼັງ ມັນບໍ່ໄດ້ໄປຕຳທາງໜ້າ. ເອົາ ບໍ່ເປັນຫຍັງ ລົດກໍບໍ່ເປັນຫຍັງ ບໍ່ເປັນສ່ຽວກັນ ມີແຕ່ວ່າຕຳແລ້ວກໍປະຕູບຸ້ມຊື່ໆ. ກໍພາກັນມາເຂົ້າຫ້ອງນ້ຳຢູ່ປ້ຳ ປຕທ ໂຮງງານນ້ຳຕານເນາະ. ພໍເຂົ້າຫ້ອງນ້ຳພັກຜ່ອນໜ້ອຍໜຶ່ງ ອອກມາບຶດດຽວ ປ່ຽນໂຊເຟີໃໝ່ ຂີ່ມາຂຸມມັນຫຼາຍ ລົດທາງໜ້າພັດ 10 ລໍ້ຢຸດ ມີຂຸມເນາະ. ລົດສອງແຖວກໍເບກກະທັນຫັນ ເບກແລ້ວກໍຈຶກເລີຍ ເພິ່ນກໍໄດ້ ທາງນີ້ກໍບໍ່ທັນແລ້ວ ທາງຫຼັງນີ້ເນາະ ຕຶ້ມ. ດີທີ່ອາຈານກໍຂັດເຂັມຂັດ ບໍ່ຊັ້ນກໍຊິຫົວດ່ວນໄປທາງໜ້າຢູ່ເນາະ. ແຕ່ກໍໂຊເຟີກໍຖືວ່າມີສະຕິຫັ້ນນະ ກໍເລີຍໄດ້ຈອດຖ້າຢູ່ຫັ້ນກໍປະມານເຄິ່ງຊົ່ວໂມງ. ແຕ່ວ່າຄົນກໍບໍ່ເປັນຫຍັງດອກເນາະ ແຕ່ວ່າລົດກໍເສຍຫາຍຢູ່ນະ. ດີແຕ່ວ່າທ້າຍລົດສອງແຖວເຫຼັກຕົວຢຽບຂຶ້ນ ມັນຢູ່ຕ່ຳກວ່າໄຟຕາ ໄຟຕາກໍເລີຍບໍ່ແຕກ ແຕ່ກໍສາຍນ້ຳອີ່ຫຍັງມັນຮົ່ວແດ່ຈັກໜ່ອຍ ກໍຈອດຢູ່ຫັ້ນ ບໍ່ຮູ້ວ່າເພິ່ນກັບຫຼືຍັງ. ເພິ່ນກໍເປັນຫ່ວງ ໂອ້ຍ ຢ້ານອາຈານໄປບໍ່ທັນເທດ ອັນໂຊເຟີກໍໄດ້ເນາະ. ງແຕ່ເຮົາກໍເປັນຫ່ວງວ່າ ເພິ່ນຊິກັບໄດ້ບໍ່ນີ້ ແຕ່ວ່າກໍໄດ້ປະສານກັບແມ່ຕາ ເພິ່ນກໍປະສານໃຫ້ຄົນໄປຮັບມາ ກໍມາຮອດມາເຖິງ ກໍມີໂອກາດໄດ້ມາລົມກັນຕໍ່ ມາເວົ້າທຳມະສູ່ກັນຟັງຕໍ່. ສະນັ້ນຊີວິດຂອງພວກເຮົາບໍ່ແນ່ນອນເນາະ ບໍ່ແນ່ນອນ ກໍດີທີ່ເປັນອຸບັດຕິເຫດເລັກນ້ອຍ ຄັນອຸບັດຕິເຫດທີ່ຮຸນແຮງກໍອາດຈະມາບໍ່ຮອດ ບຸນຊ່ອຍ ບຸນຊ່ອຍຢູ່. ເມື່ອມາຮອດແລ້ວກໍຢາກຈະໃຊ້ເວລາທີ່ມີນີ້ໃຫ້ມັນເກີດປະໂຫຍດຫຼາຍທີ່ສຸດ ກໍນຳທຳມະມາເວົ້າໃຫ້ຟັງ ແລ້ວກໍມີບັນຫາທຳມະອັນໃດທີ່ຈະສົນທະນາກັນ ກໍນຳມາສົນທະນາ. ອາຈານເລີ່ມຕົ້ນດ້ວຍຄາຖາວ່າ ນະສັນຕິປຸດຕາຕານາຍະ ນະປິຕານະປິບັນທະວາ ອັນຕະເກນາທິປັນນັດສະ ນັດຖິຍາຕີສຸຕານະຕາ. ແປວ່າ ບຸດກໍຕາມ ນະສັນຕິປຸດຕາຕານາຍະ ທີ່ຕ້ານທານແດ່ເພາະບຸດຍ່ອມບໍ່ມີ. ນະປິຕານະປິບັນທະວາ ພໍ່ເປັນຕົ້ນກໍຕາມ ຍາດພວກພ້ອງກໍຕາມ ບໍ່ສາມາດຕ້ານທານໄດ້. ອັນຕະເກນາທິປັນນັດສະ ເມື່ອຄວາມຕາຍ ອັນຕະເກນາທິປັນນັດສະ ກໍຄືທີ່ສຸດ ທີ່ສຸດຄືຄວາມຕາຍ. ເມື່ອຄວາມຕາຍຄອບງຳບຸກຄົນແລ້ວ ຄວາມຕ້ານທານໃນຍາດພີ່ນ້ອງທັງຫຼາຍຍ່ອມບໍ່ມີ. ພະພຸດທະເຈົ້າບອກແບບນີ້ ເວລາຄວາມຕາຍເຂົ້າມາເຖິງບຸກຄົນແລ້ວ ລູກກໍຕ້ານທານໃຫ້ພໍ່ແມ່ບໍ່ໄດ້ ພໍ່ແມ່ກໍຕ້ານທານໃຫ້ລູກເຕົ້າບໍ່ໄດ້ ເຜົ່າພັນພວກພ້ອງເພື່ອນມິດສະຫາຍຫຼວງຫຼາຍພາຍມາກທົ່ວບ້ານທົ່ວເມືອງ ກໍບໍ່ສາມາດຕ້ານທານໃຫ້ກັນໄດ້. ຄວາມຕາຍຄອບງຳບຸກຄົນແລ້ວ ທີ່ຕ້ານທານໃນເພາະຍາດທັງຫຼາຍບໍ່ມີດອກ ບໍ່ມີເລີຍ. ເວົ້າງ່າຍໆກໍຄືຄົນທັງໂລກນີ້ບໍ່ສາມາດຕ້ານທານຄວາມຕາຍໃຫ້ກັນໄດ້. ເຮົາກໍເຮັດໃຫ້ເຂົາບໍ່ໄດ້ ເຂົາກໍເຮັດໃຫ້ເຮົາບໍ່ໄດ້. ຢ່າວ່າແຕ່ຄົນທຳມະດາເລີຍ, ໂດຍທີ່ສຸດແມ້ຜູ້ມີລິດມີເດດ ເໝືອນກັບພະມະຫາໂມກຄັນລານະ ກໍບໍ່ສາມາດຕ້ານທານຄວາມຕາຍໃຫ້ຄົນອື່ນໄດ້. ຜູ້ມີປັນຍາຫຼາຍເຊັ່ນກັບພະສາລີບຸດ ກໍບໍ່ສາມາດຕ້ານທານຄວາມຕາຍໃຫ້ຄົນອື່ນໄດ້. ໂດຍທີ່ສຸດແມ້ແຕ່ພະອະລະຫັນຕະສຳມາສຳພຸດທະເຈົ້າ ກໍບໍ່ສາມາດຕ້ານທານຄວາມຕາຍໃຫ້ກັບບຸກຄົນໃດບຸກຄົນໜຶ່ງໄດ້ເລີຍ, ບໍ່ມີ, ບໍ່ມີດອກ ເພິ່ນວ່າ. ບໍ່ມີຜູ້ໃດທີ່ຈະສາມາດຕ້ານທານຄວາມຕາຍໃຫ້ກັນໄດ້. ເຖິງເຈົ້າຈະມີເງິນຫຼາຍ, ມີຊັບສົມບັດຫຼາຍ, ມີຄວາມເປັນໃຫຍ່, ມີເຫື່ອແຮງກຳລັງ, ຕ້ານທານຄວາມຕາຍບໍ່ໄດ້. ເຄີຍມີເລື່ອງລາວເກີດຂຶ້ນໃນສະໄໝພຸດທະການ. ພະລາຊາພະອົງໜຶ່ງຊື່ວ່າພະເຈົ້າປະເສນທິໂກສົນ ເປັນພະລາຊາຜູ້ຄອບຄອງແຄວ້ນໂກສົນກັບແຄວ້ນກາສີ. ສອງແຄວ້ນເພິ່ນນີ້ຄອບຄອງຢູ່. ທຳມະດາພະລາຊານີ້ເປັນຄົນມີບຸນ. ຄັນຄົນບໍ່ມີບຸນບໍ່ໄດ້ເປັນເດ້. ເປັນຄົນມີບຸນທີ່ເພິ່ນສັ່ງສົມມາ. ເພິ່ນນັ້ນໄປເຝົ້າພະພຸດທະເຈົ້າມື້ລະສາມຮອບ. ໂດຍປົກກະຕິຂອງເພິ່ນນັ້ນນະ ຄວາມເອົາໃຈໃສ່ຂອງເພິ່ນນັ້ນນະ ເວລາໄປຫາພະພຸດທະເຈົ້າຍາມໃດກໍສະແດງຄວາມເຄົາລົບພະພຸດທະເຈົ້າຕະຫຼອດ. ມື້ໜຶ່ງເພິ່ນເອົາປາກໄປຈູບພະບາດພະພຸດທະເຈົ້າ, ເອົາປາກໄປຈູບເລີຍເດ້. ພະພຸດທະເຈົ້າກໍເລີຍຖາມວ່າ ມະຫາບໍພິດ ເຫັນປະໂຫຍດອີ່ຫຍັງໃນຮ່າງກາຍອັນແຕກເນົ່າເປັນທຳມະດານີ້? ເພິ່ນວ່າ ເຫັນປະໂຫຍດອີ່ຫຍັງ? ເພິ່ນກໍເວົ້າສູ່ພະພຸດທະເຈົ້າຟັງວ່າ ເພິ່ນເຫຼື້ອມໃສໃນພະພຸດທະເຈົ້າດ້ວຍເຫດຫຼາຍປະການ. ໃນບັນດາເຫດຫຼາຍປະການ ມີເຫດຢ່າງໜຶ່ງທີ່ອາດຕະມາປະທັບໃຈຫຼາຍ. ເພິ່ນບອກວ່າ ຂ້າແຕ່ພະອົງຜູ້ຈະເລີນ, ຂ້າພະບາດນີ້ເປັນກະສັດຜູ້ຄອບຄອງແວ່ນແຄວ້ນ, ຢາກຂ້າຜູ້ໃດຮັບສັ່ງໃຫ້ຂ້າໄດ້, ຢາກລົງໂທດຜູ້ໃດຮັບສັ່ງໃຫ້ລົງໂທດຈອງຈຳໄດ້, ຢາກທຸບຕີ ຫຼືວ່າຢາກຈະຂັບໄລ່ອອກນອກປະເທດກໍສາມາດເຮັດໄດ້. ຂ້າແຕ່ພະອົງຜູ້ຈະເລີນ, ແຕ່ວ່າຂ້າພະບາດນີ້ ເວລາໄປສູ່ໂຮງວິນິດໄສ ຄືໄປວິນິດໄສຄະດີ, ຂະນະທີ່ຂ້າພະບາດນີ້ກຳລັງເວົ້າຢູ່, ຍັງມີຄົນເວົ້າສອດຂຶ້ນໃນລະຫວ່າງຂ້ານ້ອຍ. ແຕ່ວ່າຂ້າພະບາດນີ້ໄດ້ເຫັນພະຜູ້ມີພະພາກເຈົ້າ ສະແດງທຳຢູ່ທ່າມກາງບໍລິສັດຫຼາຍຮ້ອຍຫຼາຍພັນ, ແມ້ແຕ່ພິກຂຸອົງໜຶ່ງຈະໄອຂຶ້ນມາ, ພິກຂຸອົງຂ້າງໆກໍຍັງໄປສະກິດວ່າ, ທ່ານຈົ່ງຢ່າໃຊ້ສຽງດັງ, ເວລານີ້ພະຜູ້ມີພະພາກເຈົ້າສະແດງທຳ, ຊົນທັງຫຼາຍກຳລັງຟັງທຳຢູ່. ແມ້ແຕ່ສຽງໄອຊື່ໆ ວ່າຊັ້ນ. ຂ້າແຕ່ພະອົງຜູ້ຈະເລີນ, ນີ້ແຫຼະເປັນເຫດໃຫ້ຂ້າພະບາດນີ້ເຫຼື້ອມໃສຢ່າງແຮງກ້າໃນພະຜູ້ມີພະພາກເຈົ້າ. ພວກເຮົານີ້ ໂອ້ ເນາະ, ບໍ່ຄືເດ້ສະໄໝພຸດທະການເນາະ. ຂະໜາດວ່າພວກເຮົາກໍວ່າພວກເຮົາມີສັດທາແລ້ວເດ້ ແມ່ນບໍ່? ເບິ່ງດູວ່າພະເຈົ້າປະເສນທີ່ໂກສົນນັ້ນມີສັດທາຂະໜາດໃດ ແລະ ຄົນທີ່ຟັງທຳໃນສະໄໝກ່ອນເຂົາມີສັດທາຂະໜາດໃດ ເຂົາຈຶ່ງບັນລຸທຳໄດ້ ເວລາເຂົາຟັງທຳ. ອັນນີ້ເປັນເຫດການໜຶ່ງທີ່ເກີດຂຶ້ນກ່ຽວກັບພະເຈົ້າປະເສນທີ່ໂກສົນ. ເພິ່ນກໍເລີຍໄປເຝົ້າພະພຸດທະເຈົ້າເລື້ອຍໆ. ແຕ່ວ່າຄົນມີບຸນກໍບໍ່ໄດ້ໝາຍຄວາມວ່າບໍ່ມີສັດຕູ ແມ່ນບໍ່? ມີບຸນຫຼາຍກໍຕາມ, ໂດຍທີ່ສຸດພະພຸດທະເຈົ້າກໍຍັງມີສັດຕູຢູ່ ແມ່ນບໍ່? ສັດຕູກໍເລີຍຈອບຢາກປຸ້ນລາຊະບັນລັງ, ຈອບຢູ່ວ່າພະເຈົ້າປະເສນທີ່ໂກສົນນີ້ຈະມາຜູ້ດຽວຕອນໃດ, ຈະມາກັບທະຫານນ້ອຍຕອນໃດ. ເຂົາກໍມີຄົນຂອງເຂົາໄປຄອຍສືບຂ່າວ. ມື້ໜຶ່ງພະເຈົ້າປະເສນທີ່ໂກສົນຈະສະເດັດອອກໄປເຝົ້າພະຜູ້ມີພະພາກເຈົ້າ, ຈະເອົາບໍລິວານໄປນ້ອຍ. ໂຈນ 500 ຄົນດັກຊຸມຢູ່ຫົນທາງ, ຕຽມທີ່ຈະປຸ້ນລາຊະບັນລັງ. ຄັນຈັບພະເຈົ້າປະເສນທີ່ໂກສົນໄດ້ກະສຳເລັດໂທດ ແລະ ຍົກຕົວເອງຂຶ້ນເປັນພະລາຊາໄດ້. ແຕ່ຄົນມີບຸນຄືອາຈານເວົ້ານັ້ນແຫຼະ, ໃນບັນດາໂຈນ 500 ນັ້ນ ເກີດມີບຸລຸດຜູ້ເປັນໂຈນຄົນໜຶ່ງນີ້ຄິດໄດ້, ເຂົ້າໄປກາບທູນພະລາຊາວ່າ, ຂ້າແຕ່ມະຫາລາດ, ຕອນນີ້ໝູ່ໂຈນ 500 ກຳລັງດັກປຸ້ນພະອົງຢູ່. ຂໍພະອົງຈົ່ງຮູ້ໃນສິ່ງທີ່ຄວນເຮັດເຖີດ. ພະລາຊາຮູ້ແບບນັ້ນກໍເອົາໄປເປັນພັນແລ້ວບັດນີ້ເນາະ. ເຈົ້າມີ 500 ແຕ່ຂ້ອຍເອົາໄປເປັນພັນ. ຍົກທັບໄປບັກຫຼາຍໆ. ພໍໄປຮອດສະຖານທີ່ທີ່ໂຈນດັກຊຸມຢູ່, ພະລາຊາກໍຍົກກອງທັບແວດລ້ອມແລ້ວກໍຕີ, ຈັບໂຈນທັງ 500 ມາປັກຫຼັກໄວ້, ມັດໄວ້ຫ່າງໆກັນ, ບໍ່ໃຫ້ລົມກັນໄດ້. ຕຽມຈະປະຫານຊີວິດ, ແຕ່ວ່າປະຈານກ່ອນ. ນີ້ໂຈນຜູ້ຄິດປຸ້ນລາຊະບັນລັງ ຕ້ອງເຖິງຄວາມວິບັດແບບນີ້, ມັດຕິດໄວ້ກັບເສົາ 500 ເສົາ, ໃຫ້ທະຫານຍາມໄວ້ປະກາດ. ດີໃຈເຂົ້າໄປເຝົ້າພະຜູ້ມີພະພາກເຈົ້າ. ພໍເຂົ້າໄປເຝົ້າພະຜູ້ມີພະພາກເຈົ້າ ກາບຖວາຍບັງຄົມເໝືອນທີ່ເພິ່ນເຄີຍເຮັດນັ້ນແຫຼະ. ຫຼັງຈາກນັ້ນ ພະຜູ້ມີພະພາກເຈົ້ານີ້ກໍເລີຍຖາມວ່າ, ມະຫາບໍພິດ, ພະອົງສະເດັດມາແຕ່ໃສ ແຕ່ຫຍັງເວັນແທ້? ມື້ນີ້ຄືແປກໆເນາະ, ມາບໍ່ຕົງເວລາມື້ນີ້ນະ. ພະເຈົ້າປະເສນທີ່ໂກສົນກໍໄດ້ກາບທູນວ່າ, ຂ້າແຕ່ພະອົງຜູ້ຈະເລີນ, ກະສັດຜູ້ໄດ້ຮັບອະພິເສກແຕ່ງຕັ້ງໃຫ້ເປັນພະລາຊາຄອບຄອງແຜ່ນດິນແລ້ວ, ເປັນຜູ້ທີ່ໝັ້ນຄົງໃນປັດຖະພີມົນທົນທັງສິ້ນຄອບຄອງຢູ່, ມີລາຊະກິດອັນໃດ ຂ້ານ້ອຍກະມາແຕ່ລາຊະກິດອັນນັ້ນແຫຼະ, ກໍເລີຍມາເຝົ້າພະອົງ. ຖາມວ່າພະພຸດທະເຈົ້າບໍ່ຮູ້ບໍ ເຫດການທີ່ມັນເກີດຂຶ້ນ? ຮູ້ນະ, ຮູ້, ແຕ່ເປັນການທັກທາຍປາໄສ. ເອົາ ສົມມຸດວ່າພວກເຮົາຮູ້ຢູ່ວ່າໝູ່ມາແຕ່ໃສ, ແຕ່ເຮົາກະທັກທາຍເນາະ, ເປັນຈັ່ງໃດ ມາແຕ່ໃສ ສະບາຍດີຢູ່ບໍ? ຮູ້ຢູ່ດອກວ່າມາແຕ່ຕະຫຼາດດົງເຫັນນີ້ນະ, ແຕ່ວ່າຢາກໃຫ້ຄວາມຮູ້ສຶກທີ່ດີໆມັນເກີດຂຶ້ນ, ມີການສົນທະນາ. ພະພຸດທະເຈົ້າຮູ້ຢູ່ວ່າລາວກຳລັງຈະປະຫານຊີວິດໂຈນ 500. ລອງຄິດເບິ່ງວ່າ ຄັນພະເຈົ້າປະເສນທີ່ໂກສົນສັ່ງໃຫ້ຂ້າໂຈນ 500 ແລ້ວພະເຈົ້າປະເສນທີ່ໂກສົນຊິໄປໃສ? ວິບາກຜົນຂອງມັນກໍຕ້ອງອະບາຍ ທຸກຄະຕິ ວິນິບາດ ນະລົກ ແມ່ນບໍ່? ເກີດມາຊາດໃດອາຍຸສັ້ນແນ່ນອນນີ້ນະ. ພະພຸດທະເຈົ້າມີຄວາມອະນຸເຄາະ, ມີຄວາມກະລຸນາ, ມະຫາກະລຸນາທິຄຸນກະຕຸ້ນເຕືອນອີ່ຕົນພະເຈົ້າປະເສນທີ່ໂກສົນທີ່ຕ້ອງຕົກນະລົກໝົກໄໝ້ ແລະ ອີ່ຕົນໂຈນ 500 ທີ່ຕ້ອງໄດ້ຮັບທຸກ. ແຕ່ຈະບອກວ່າພະອົງໄປປ່ອຍຊະແມ, ຈັກໜ້ອຍຊິບອກວ່າພະພຸດທະເຈົ້າໄປເຂົ້າຂ້າງໂຈນ ແມ່ນບໍ່? ພະອົງກໍເລີຍຕັດຖາມພະເຈົ້າປະເສນທິໂກສົນ, ມະຫາບໍພິດ, ອາດຕະມາຂໍຖາມຄວາມຂໍ້ນີ້ແດ່ເດີ. ພະອົງເຂົ້າໃຈແບບໃດໃຫ້ຕອບແບບນັ້ນ. ມະຫາບໍພິດມີອຳມາດຜູ້ມີວາຈາເຊື່ອຖືໄດ້, ເປັນຄົນມີຫຼັກມີຖານ, ເປັນຄົນມີປົກກະຕິກ່າວຄວາມຈິງ, ມີວາຈາເຊື່ອຖືໄດ້, ເດີນທາງມາຈາກທິດຕາເວັນອອກ ມາກາບທູນພະອົງວ່າ, ຂ້າແຕ່ມະຫາລາດ, ໃນທິດຕາເວັນອອກນັ້ນມີຫີນກ້ອນໃຫຍ່ເໝືອນພູເຂົາ ກຳລັງກິ້ງບົດປວງສັດທັງສິ້ນມາ, ຕາຍມາໝົດແລ້ວຂ້ານ້ອຍ, ໃກ້ເຂົ້າມາແລ້ວຂ້ານ້ອຍ. ພະອົງມີກິດອັນໃດທີ່ຄວນເຮັດ, ຂໍພະອົງຈົ່ງເຮັດເຖີດ. ມະຫາບໍພິດ, ຖ້າຫາກມີອຳມາດມາເວົ້າກັບພະອົງແບບນີ້, ພະອົງຈະເຮັດຈັ່ງໃດ? ພະພຸດທະເຈົ້າກໍຖາມ. ພະລາຊາກໍຄິດ ກໍຕອບວ່າ, ຂ້າແຕ່ພະອົງຜູ້ຈະເລີນ, ເມື່ອໄພໃຫຍ່ເຫັນປານນີ້ກຳລັງຄອບງຳຂ້າພະບາດຢູ່, ເວັ້ນເສຍຈາກການເຮັດບຸນ, ເວັ້ນເສຍຈາກການເຮັດກຸສົນ, ເວັ້ນເສຍຈາກການປະພຶດທຳ, ປະພຶດພົມມະຈັນແລ້ວ, ກິດອື່ນບໍ່ມີດອກຂ້ານ້ອຍ. ຂ້ານ້ອຍຈະຟ້າວໄປເຮັດຫຍັງ? ກໍຕ້ອງຟ້າວເຮັດບຸນ, ຟ້າວປະພຶດທຳຕົວະຂ້ານ້ອຍ. ຄັນວ່າໄພໃຫຍ່ປານນັ້ນມາ, ເພາະວ່າບໍ່ມີອີ່ຫຍັງຕິດຕາມຂ້ານ້ອຍໄປໄດ້ເລີຍ, ນອກຈາກບຸນກຸສົນ, ນອກຈາກການປະພຶດທຳນັ້ນ. ພະອົງກໍໄດ້ຖາມຕໍ່ວ່າ, ມະຫາບໍພິດເຊັ່ນດຽວກັນ, ມີອຳມາດອີກສາມຄົນ ມາຈາກທິດຕາເວັນຕົກແດ່, ມາຈາກທິດໃຕ້ແດ່, ມາຈາກທິດເໜືອແດ່, ມາເວົ້າຄຳເວົ້າແບບດຽວກັນວ່າ, ຂ້າແຕ່ມະຫາລາດ, ຂ້າພະບາດມາຈາກທິດຕາເວັນຕົກ, ຂ້າພະບາດມາຈາກທິດໃຕ້, ຂ້າພະບາດມາຈາກທິດເໜືອ. ໃນທິດຕາເວັນຕົກກໍຕາມ, ທິດໃຕ້ກໍຕາມ, ທິດເໜືອກໍຕາມ, ມີຫີນກ້ອນໃຫຍ່ເໝືອນພູເຂົາ ລ້ວນດ້ວຍສີລາ ກຳລັງກິ້ງບົດປວງສັດໃຫ້ແຫຼກລະອຽດມາຢູ່ຂ້ານ້ອຍ. ພະອົງມີລາຊະກິດອັນໃດ, ຂໍຈົ່ງກະທຳລາຊະກິດອັນນັ້ນເຖີດ. ມະຫາບໍພິດ, ຫາກອຳມາດມາຈາກອີກສາມທິດມາເວົ້າແບບດຽວກັນນີ້, ພະອົງຈະເຮັດແນວໃດ? ເພິ່ນກໍຕອບຄືເກົ່າ, ຂ້າແຕ່ພະອົງຜູ້ຈະເລີນ, ເວັ້ນເສຍຈາກການເຮັດບຸນເຮັດກຸສົນ, ເວັ້ນເສຍຈາກການປະພຶດທຳ, ປະພຶດກຸສົນຄຸນງາມຄວາມດີແລ້ວ, ບໍ່ມີຢ່າງອື່ນດອກທີ່ພວກຂ້ານ້ອຍຈະເຮັດ, ວ່າຊັ້ນ. ຂ້າແຕ່ພະອົງຜູ້ຈະເລີນ, ບໍ່ມີແນວອື່ນດອກທີ່ພວກຂ້າພະບາດຈະເຮັດ, ວ່າຊັ້ນ. ພະຜູ້ມີພະພາກເຈົ້າຮູ້ແລ້ວບັດນີ້ ໄດ້ໂອກາດແລ້ວ, ໄດ້ໂອກາດກໍເລີຍບອກຕໍ່ວ່າ, ມະຫາບໍພິດ, ອາດຕະມາຂໍເຕືອນພະອົງເດີຊັ້ນເດີ, ຄວາມແກ່ ແລະ ຄວາມຕາຍກຳລັງກິ້ງບົດພະອົງຢູ່ຕອນນີ້, ຄອບງຳພະອົງຢູ່. ພະອົງມີລາຊະກິດອັນໃດ, ຂໍຈົ່ງເຮັດກິດອັນນັ້ນເຖີດ. ອັນນັ້ນອາມາດຫັ້ນນະ ມາເຕືອນມັນຄືວ່າໄກ, ຕະຖາຄົດຈະບອກເດີ, ຄວາມແກ່ຄອບງຳພະອົງຢູ່ຕະຫຼອດເວລາ, ຄວາມຕາຍກັດກິນຊີວິດຂອງພະອົງຢູ່ຕະຫຼອດເວລາ. ພະອົງມີກິດອັນໃດ ຂໍຈົ່ງເຮັດເຖີດ. ລາວກໍເວົ້າຄືເກົ່າເລີຍ, ຂ້າແຕ່ພະອົງຜູ້ຈະເລີນ, ເວັ້ນເສຍຈາກກຸສົນ, ເວັ້ນເສຍຈາກຄຸນງາມຄວາມດີ, ເວັ້ນເສຍຈາກການປະພຶດທຳ, ປະພຶດພົມມະຈັນແລ້ວ, ບໍ່ມີຢ່າງອື່ນທີ່ຂ້ານ້ອຍຈະເຮັດ ຫາກວ່າໄພໃຫຍ່ປານນັ້ນກຳລັງຄອບງຳຂ້າພະອົງຢູ່. ຂ້າແຕ່ພະອົງຜູ້ຈະເລີນ, ເມື່ອຄວາມແກ່ ແລະ ຄວາມຕາຍຄອບງຳແລ້ວ, ເຖິງບຸກຄົນຈະມີກອງທັບຊ້າງກໍຕາມ, ມີກອງທັບມ້າກໍຕາມ, ມີກອງທັບລົດກໍຕາມ, ກອງທັບທະຫານລາບ ທີ່ເອີ້ນວ່າຈະຕຸລົງຄະເສນາ, ເສນາປະກອບດ້ວຍອົງສີ່ ຫຼວງຫຼາຍພາຍມາກກໍຕາມ, ທີ່ສາມາດຕໍ່ຕີກັບຂ້າເສິກສັດຕູ ຍຶດເອົາໄຊຊະນະມາໄດ້ກໍມີຢູ່, ແຕ່ເມື່ອຄວາມແກ່ ແລະ ຄວາມຕາຍຄອບງຳແລ້ວ, ກໍບໍ່ສາມາດເອົາຊະນະໄດ້ດ້ວຍກອງທັບຊ້າງ, ກອງທັບລົດ, ກອງທັບມ້າ, ກອງທັບລົດ, ກອງທັບທະຫານລາບໄດ້ເລີຍ. ມີກຳລັງປານໃດກໍຕາມ, ເປັນໃຫຍ່ທັງແຜ່ນດິນເລີຍ, ຄວາມແກ່ຄວາມຕາຍຄອບງຳແລ້ວ ເຮັດບໍ່ໄດ້ວ່າຊັ້ນ, ຕໍ່ສູ້ບໍ່ໄດ້. ຂ້າແຕ່ພະອົງຜູ້ຈະເລີນ, ອີກຢ່າງໜຶ່ງ, ຊັບສົມບັດໃນພະນະຄອນນີ້ ທີ່ຢູ່ພື້ນດິນກໍມີ, ທີ່ຢູ່ອາກາດກໍມີ. ແມ່ນຫຍັງຊັບໃນພື້ນດິນ? ຊັບທີ່ຝັງໄວ້, ສັດທີ່ຢູ່ໃນອາກາດກໍຄືເອົາອອກມາຈາກພື້ນດິນແລ້ວ ມາເກັບໄວ້ໃນສະຖານທີ່ຕ່າງໆ ທີ່ສາມາດໄປຊື້ຈ້າງຈອບອອຍໃຫ້ຂ້າເສິກສັດຕູແຕກກັນແລ້ວຍຶດເອົາໄຊຊະນະມາໄດ້ກໍມີຢູ່. ແຕ່ເມື່ອຄວາມແກ່ ແລະ ຄວາມຕາຍຄອບງຳແລ້ວ ກໍບໍ່ສາມາດຈະຕໍ່ສູ້ໄດ້ເລີຍຂ້ານ້ອຍ. ເວົ້າງ່າຍໆກໍຄືມີຊັບສົມບັດຫຼາຍປານໃດກໍຕໍ່ສູ້ບໍ່ໄດ້ ຕໍ່ສູ້ບໍ່ໄດ້ດອກກັບຄວາມແກ່ ແລະ ຄວາມຕາຍນີ້. ຂ້າແຕ່ພະອົງຜູ້ຈະເລີນ, ອີກຢ່າງໜຶ່ງ ອຳມາດຜູ້ມີມົນ ສາມາດສວດມົນ ເຮັດໃຫ້ຂ້າເສິກສັດຕູເຖິງຄວາມພິນາດແລ້ວຍຶດເອົາໄຊຊະນະມາໄດ້ກໍມີຢູ່. ແຕ່ເມື່ອຄວາມແກ່ ແລະ ຄວາມຕາຍຄອບງຳແລ້ວ ກໍບໍ່ມີຍຸດທະພູມ, ບໍ່ສາມາດຕໍ່ສູ້ໄດ້ເລີຍຂ້ານ້ອຍ. ຄັນປັດຈຸບັນນີ້ກໍຄືມີມົນ, ມີເຄື່ອງລາງຂອງຂລັງ, ມີລິດມີເດດປານໃດກໍຕາມ ຕໍ່ສູ້ຄວາມແກ່ຄວາມຕາຍບໍ່ໄດ້ ເພິ່ນວ່າ. ສະຫຼຸບມີສາມປະການພະອົງເວົ້ານີ້ ມີກຳລັງ ຄືກອງທັບໃຫຍ່ປານໃດ ເປັນເຈົ້າຟ້າເຈົ້າແຜ່ນດິນ ມີກອງທັບໃຫຍ່ປານໃດກໍຕາມ ຕໍ່ສູ້ຄວາມແກ່ຄວາມຕາຍບໍ່ໄດ້. ມີເງິນມີທອງຫຼວງຫຼາຍພາຍມາກປານໃດກໍຕາມ ຕໍ່ສູ້ຄວາມແກ່ຄວາມຕາຍບໍ່ໄດ້. ມີລິດ ມີປາຕິຫານ ມີມົນ ມີເຄື່ອງລາງຂອງຂລັງປານໃດກໍຕາມ ຕໍ່ສູ້ຄວາມແກ່ ແລະ ຄວາມຕາຍບໍ່ໄດ້. ອາດຕະມາເວົ້າເລື້ອຍໆ ເລື່ອງຂອງເຈົ້າສັວວິໄຊ ເຈົ້າຂອງທີມເຕະບານເລສເຕີຊິຕີ ເກາະອັງກິດພຸ້ນນະ. ເພິ່ນຫ້ອຍພະເຄື່ອງຂອງເພິ່ນຫັ້ນນະ ລາຄາ 30 ລ້ານບາດ ສະໄໝເພິ່ນຕາຍເດ້ ເຮລິຄອບເຕີສ່ວນໂຕ ໂມງນີ້ລາຄາປະມານ 60 ຫຼື 80 ລ້ານບາດ ໂມງເພິ່ນນີ້ນະ ເພິ່ນໃສ່ຂຶ້ນໄປ ຂີ່ເຄື່ອງບິນຂຶ້ນໄປ ສຸດທ້າຍກໍກອງອອຍເຍາະຢູ່ລຸ່ມ ຕາຍ. ພະເຄື່ອງຊ່ອຍຫຍັງບໍ່ໄດ້ເລີຍ ທັງໆທີ່ດັງທີ່ສຸດແລ້ວ ພຸດທາຈານໂຕນີ້ ສົມເດັດວັດລະຄັງນີ້ ຖືວ່າແພງທີ່ສຸດແລ້ວ ແຕ່ສຸດທ້າຍກໍຕ້ອງຕາຍ ຕໍ່ສູ້ຄວາມຕາຍບໍ່ໄດ້. ເງິນຫຼາຍ ຂອງຂລັງດີ ແຕ່ວ່າສູ້ກຳບໍ່ໄດ້. ນັດຖິກຳມະສະມັງພະລັງ ເຫັນບໍ່? ບໍ່ມີກຳລັງໃດດອກທີ່ຈະສູ້ກຳລັງກຳຫັ້ນນະ ບໍ່ມີ. ພະພຸດທະເຈົ້ານີ້ກຳລັງຫຼາຍກວ່າຊ້າງຫຼາຍໂກດເຊືອກ ຊ້າງເປັນໂກດໆໂຕນະ ບໍ່ທໍ່ພະພຸດທະເຈົ້າເອົານິ້ວກ້ອຍເຂີ່ຍອອກມາ. ເລື່ອງກຳລັງກາຍເນາະ ເລື່ອງກຳລັງລິດ ເລື່ອງກຳລັງປັນຍາ ເລື່ອງກຳລັງໃຈ ບໍ່ມີຜູ້ໃດທໍ່ພະພຸດທະເຈົ້າ. ແຕ່ພະພຸດທະເຈົ້າຍອມກຳລັງກຳ ຕ້ອງຍອມຮັບເທົ່ານັ້ນ. ພະອົງຮູ້ທຸກຢ່າງ ແຕ່ຕ້ອງຍອມຮັບເທົ່ານັ້ນ ບໍ່ສາມາດຝືນໄດ້. ພະເທວະທັດກິ້ງຫີນທັບແມ່ນບໍ່? ເຂົາຈ້າງໃຫ້ດ່າ ເຂົາຈ້າງໄປຂ້າ ນາງຈິນຈະມານະວິກາ ກ່າວຕູວ່າມີລູກນຳ ຖືກຄົນກ່າວຕູວ່າໄປຂົ່ມຂືນເຂົາແລ້ວຂ້າເຂົາພ້ອມພຸ້ນນະ ບໍ່ທຳມະດາເດ້. ເປັນຫຍັງຄືເປັນແບບນັ້ນ? ກຳລັງຂອງກຳມັນຈັດສັນແບບນັ້ນ ພະອົງກໍຕໍ່ກ່ອນບໍ່ໄດ້. ເພາະສະນັ້ນກຳມັນຈັດສັນ ຕາຍກໍຄືຕ້ອງຕາຍ ແລະ ທຸກຄົນຕ້ອງຕາຍໝົດ ບໍ່ມີຜູ້ໃດຈະລອດ. ຜູ້ເວົ້ານີ້ກໍຈະຕາຍ ແຕ່ມື້ນີ້ລອດມາແລ້ວ ແຕ່ວ່າຈະຕ້ອງຕາຍ ບໍ່ຕອນໃດກໍຕອນໜຶ່ງ ບໍ່ດ້ວຍອາການໃດກໍອາການໜຶ່ງ ເຫັນບໍ່? ພະພຸດທະເຈົ້າກໍເລີຍໄດ້ຍິນພະເຈົ້າປະເສນທີ່ໂກສົນເວົ້າແບບນີ້. ພະເຈົ້າປະເສນທີ່ໂກສົນກໍເວົ້າຕໍ່ນິດໜຶ່ງວ່າ ຂ້າແຕ່ພະອົງຜູ້ຈະເລີນ ເມື່ອໄພໃຫຍ່ປານນີ້ຄອບງຳພາກພະອົງແລ້ວ, ເວັ້ນແຕ່ຈາກການເຮັດບຸນ, ການຈະເລີນກຸສົນ, ການປະພຶດທຳ, ປະພຶດພົມມະຈັນແລ້ວ, ອັນອື່ນບໍ່ມີກັນ. ພະຜູ້ມີພະພາກເຈົ້າກໍເລີຍຕັດຄືກັນວ່າ ຖືກແລ້ວ ມະຫາບໍພິດ ຖືກແລ້ວ. ເມື່ອໄພໃຫຍ່ຄືຄວາມແກ່ ແລະ ຄວາມຕາຍ, ບໍ່ແມ່ນຢ່າງອື່ນເດ້ໄພໃຫຍ່ນີ້, ຄວາມແກ່ ແລະ ຄວາມຕາຍເປັນໄພໃຫຍ່ທີ່ສຸດ. ຄອບງຳບຸກຄົນແລ້ວ, ເວັ້ນແຕ່ຈາກການເຮັດກຸສົນ, ຈະເລີນກຸສົນ, ຄຸນງາມຄວາມດີ, ເວັ້ນຈາກການປະພຶດທຳ, ປະພຶດພົມມະຈັນແລ້ວ, ຢ່າງອື່ນບໍ່ມີດອກ. ແລ້ວກໍໄດ້ກ່າວຄາຖາ ຫີນທີ່ລ້ວນແລ້ວດ້ວຍສິລາ, ພູເຂົາຫີນທີ່ລ້ວນແລ້ວດ້ວຍສິລາ, ບໍ່ມີຮູ, ບໍ່ມີຊອກ, ບໍ່ມີໂພງ, ກິ້ງບົດປວງສັດມາທີ່ທັງສີ່ທິດ, ຢຽບໃຫ້ມຸ່ນໝົດບໍ່ມີເຫຼືອ, ແມ້ສັນໃດ, ຄວາມແກ່ ແລະ ຄວາມຕາຍກໍຍ່ອມຄອບງຳສັດທັງຫຼາຍເສຍສິ້ນ. ບໍ່ວ່າຈະເປັນກະສັດ, ພາມ, ແພດ, ສູດ, ຄົນເທຂີ້ເຫຍື້ອມູນຝອຍ, ບໍ່ເວັ້ນໃຜໆໄວ້ເລີຍ. ເຊັ່ນນັ້ນເໝືອນກັນ, ບໍ່ມີຍຸດທະພູມສຳລັບກອງທັບຊ້າງ, ກອງທັບມ້າ, ກອງທັບລົດ ຫຼື ກອງທັບທະຫານລາບເລີຍ. ກອງທັບທັງຫຼາຍນີ້ບໍ່ສາມາດສູ້ໄດ້. ບໍ່ມີຍຸດທະພູມສຳລັບການຈະເອົາຊະນະດ້ວຍຊັບສົມບັດ ຫຼື ດ້ວຍເວດມົນຕ່າງໆ, ບໍ່ມີທາງ. ເມື່ອບຸກຄົນມາເຫັນປະໂຫຍດຕົນແບບນີ້ແລ້ວວ່າ ຍັງມີຊີວິດຢູ່ເທົ່ານັ້ນໃດ ຈະເຮັດກຸສົນຄຸນງາມຄວາມດີແລ້ວ. ຄົນຕາຍບໍ່ເຄີຍລຸກຂຶ້ນມາເຮັດຄວາມດີເດ້. ເຫັນປະໂຫຍດຕົນແບບນີ້ແລ້ວ ຄວນທີ່ຈະຕັ້ງສັດທາໄວ້ໃນພະພຸດ ພະທຳ ພະສົງ, ເຮັດກຸສົນຄຸນງາມຄວາມດີ, ປະພຶດກຸສົນດ້ວຍກາຍ ວາຈາ ໃຈ ແບບນີ້ເທົ່ານັ້ນ ເພິ່ນວ່າ ຈຶ່ງຈະເປັນປະໂຫຍດໃນໂລກນີ້, ບັນດິດນັກປາດກໍສັນລະເສີນເຂົາໃນໂລກນີ້ພ້ອມ, ລະໂລກນີ້ກໍໄປສູ່ສຸຄະຕິໂລກສະຫວັນ ແລະ ເປັນປັດໄຈເກື້ອກູນແກ່ພະນິບພານພ້ອມ. ສະນັ້ນ ຜູ້ໃດລະປ້ອງກັນໃຫ້ກັນໄດ້? ຂະໜາດເວດມົນກົນຄາຖາສາມາດເຮັດອີ່ຫຍັງກໍໄດ້, ປ້ອງກັນຄວາມຕາຍບໍ່ໄດ້. ພະພຸດທະເຈົ້າເກັ່ງທີ່ສຸດໃນໂລກ, ປະເສີດທີ່ສຸດໃນໂລກແລ້ວ, ບໍ່ສາມາດທີ່ຈະປ້ອງກັນຄວາມແກ່ຄວາມຕາຍໃຫ້ບຸກຄົນໄດ້, ບໍ່ມີເລີຍ. ໃນຄາຖາທີ່ຍົກຂຶ້ນມາກໍເລີຍບອກວ່າ ເມື່ອຄວາມຕາຍຄອບງຳບຸກຄົນແລ້ວ, ທີ່ຕ້ານທານຄືລູກຍ່ອມບໍ່ມີ. ພໍ່ແມ່ກໍຕ້ານທານໃຫ້ບໍ່ໄດ້, ພວກພ້ອງເຜົ່າພັນທັງຫຼາຍຕ້ານທານບໍ່ໄດ້, ບໍ່ມີດອກເຄື່ອງຕ້ານທານໃນຍາດທັງຫຼາຍ. ມາຄົນດຽວ, ຕາຍໄປຄົນດຽວ. ຕອນມາບໍ່ມີຫຍັງມາ, ຕອນໄປກະບໍ່ມີຫຍັງໄປ. ຕອນມາບໍ່ມີຫຍັງມາເດ້ພວກເຮົານີ້ເນາະ, ແລະ ຕອນໄປກໍບໍ່ມີຫຍັງໄປ. ອີ່ຫຍັງຊິຕາມບຸກຄົນຕາຍໄປໄດ້ບາດນີ້? ເພິ່ນກໍເລີຍບອກວ່າ ເອຕະມັດຖະວະສັງ ຍັດຕະວາ ປັນດິໂຕ ສີລະສັງວຸໂຕ ນິບພານະຄະມະນັງ ມັກຄັງ ຂິບປະເມວະ ວິໂສທະເຢ. ເພາະເຫດນັ້ນເດີ ບຸກຄົນຜູ້ເປັນບັນດິດ ເປັນຜູ້ຮູ້ຄວາມຂໍ້ນີ້ແລ້ວ ຄວນເປັນຜູ້ມີສີນ ຊຳລະຫົນທາງໃຫ້ເຂົ້າເຖິງນິບພານໄວໆເຖີດ. ຂິບປະເມວະ ແປວ່າໄວທີ່ສຸດ. ໄວສ່ຳໃດລະ ຊຳລະຫົນທາງສູ່ພະນິບພານນີ້ນະ? ເມື່ອຮູ້ແລ້ວວ່າ ຂ້ອຍຈະຕາຍເດ້ ແລ້ວໃຜກໍຊ່ອຍຂ້ອຍບໍ່ໄດ້ເດ້, ຂ້ອຍຕາຍແນ່ນອນ, ໃຜກໍຊ່ອຍຂ້ອຍບໍ່ໄດ້. ຄັນຮູ້ແລ້ວເຈົ້າຊິເຮັດຈັ່ງໃດ? ເຈົ້າຕ້ອງມີສີນໃດ໋ ແລ້ວຕ້ອງຊຳລະຫົນທາງໄປສູ່ພະນິບພານດ້ວຍໄວ. ໄວສ່ຳໃດລະ? ພະພຸດທະເຈົ້າບອກວ່າ ອຸປະມາເໝືອນກັບຄົນທີ່ໄຟໄໝ້ເທິງສີສະ ຫຼື ໄຟໄໝ້ເທິງເສື້ອຜ້າ. ເຂົາຄວນທີ່ຈະຟ້າວດັບໄຟນັ້ນກ່ອນໂດຍໄວ ກ່ອນຈະເຮັດຢ່າງອື່ນ. ແມ້ຊັ້ນໃດ ບຸກຄົນຜູ້ຮູ້ວ່າຕົວເອງຈະຕ້ອງຕາຍຢູ່ແລ້ວນີ້ນະ ແລະ ບໍ່ມີຜູ້ໃດທີ່ສາມາດທີ່ຈະຊ່ອຍເຫຼືອເກື້ອກູນກັນໄດ້ແບບນີ້ ຄວນຟ້າວຊຳລະຫົນທາງໄປສູ່ພະນິບພານ. ເປັນຫຍັງພໍ່ພອນຈຶ່ງຟ້າວຊຳລະຫົນທາງໄປສູ່ພະນິບພານ? ຄັນບໍ່ຟ້າວເຮັດ ໂອກາດເຮັດອາດຈະບໍ່ມີໃຫ້ເຈົ້າ. ຕອນເຈົ້າຢາກເຮັດ ເຈົ້າອາດຈະບໍ່ມີໂອກາດແລ້ວ. ຕອນນີ້ ເວລານີ້ຕ້ອງເຮັດໄວທີ່ສຸດ. ແລະ ເປັນຫຍັງຈຶ່ງຕ້ອງຊຳລະຫົນທາງສູ່ພະນິບພານ? ເພາະນິບພານບໍ່ເກີດຂຶ້ນ ເຈົ້າຈະຕ້ອງຕາຍອີກຫຼາຍຮ້ອຍຄັ້ງ ຫຼາຍພັນຄັ້ງ ແລະ ເຈົ້າຈະຕ້ອງທຸກອີກຫຼາຍຮ້ອຍຄາວຫຼາຍພັນຫົນ. ຄົນຫຍັງຄືຄົນຕາຍ? ຄົນປະເພດໃດຄືຄົນຕາຍ? ຄົນເກີດ ຖືກບໍ່? ຄົນບໍ່ເກີດນີ້ຕາຍບໍ່? ບໍ່ຕາຍ. ຄົນເກີດເທົ່ານັ້ນຄືຄົນທີ່ຈະຕາຍ. ສະນັ້ນ ຄົນເກີດມາແລ້ວຄືນັກໂທດປະຫານ. ຖືກພິພາກສາແລ້ວວ່າຈະຕ້ອງຖືກປະຫານຊີວິດ. ເຫຼືອແຄ່ເວລາວ່າເວລາໃດຈະຍົກຂຶ້ນສູ່ລານປະຫານ ແລະ ຕັດຄໍຖິ້ມເທົ່ານັ້ນເອງ. ພໍ່ພອນນີ້ເປັນນັກໂທດປະຫານແລ້ວເດ້ນີ້. ອາດຕະມາຊີ້ອອກໄປນິ້ວໜຶ່ງເດ້, ແຕ່ວ່າເຂົ້າມາຫາອາດຕະມາສາມເດ້. ອາດຕະມາກໍນັກໂທດປະຫານຄືກັນ. ບໍ່ຮູ້ວ່າເຂົາຈະປະຫານຕອນໃດ, ແຕ່ວ່າຖືກປະທັບຕາໄວ້ແລ້ວວ່າ ນຳໝໍນີ້ໄປປະຫານ. ອາດຈະບໍ່ທັນແມ່ນຄິວ, ເພາະຄົນທີ່ຈະຕ້ອງຖືກປະຫານມັນຫຼາຍ, ກໍເລີຍຕ້ອງລໍຄິວນະ. ລຽນກັນຢູ່ພວກເຮົານີ້ເນາະ ລຽນກັນຢູ່. ສະນັ້ນຄົນຕາຍກໍຄືຄົນເກີດ ຄົນເກີດມາແລ້ວກໍຄືຄົນຕາຍ. ຖ້າຫາກວ່າບໍ່ຊຳລະຫົນທາງໄປສູ່ພະນິບພານ ເຈົ້າກໍຕ້ອງເກີດມາອີກ. ພະພຸດທະເຈົ້າຕັດໄວ້ຈັ່ງໃດ? ຊາຕິປິທຸກຂາ ຄວາມເກີດເປັນທຸກ, ຊະລາປິທຸກຂາ ຄວາມແກ່ເປັນທຸກ, ມະລະນຳປິທຸກຂັງ ຄວາມຕາຍເປັນທຸກ, ໂສກະປະລິເທວະທຸກຂະໂທມະນັດສຸປາຍາສາປິທຸກຂາ ຄວາມໂສກເສົ້າເສຍໃຈ ພິໄລລຳພັນ ທຸກເອິກຄຳຄວນ ຄວາມທຸກກາຍທຸກໃຈ ເຫືອດແຫ້ງໃຈ ເປັນທຸກ. ອັບປິເຍຫິສຳປະໂຍໂຄທຸກໂຂ ການພົບພໍ້ສິ່ງທີ່ບໍ່ໜ້າຮັກບໍ່ໜ້າພໍໃຈເປັນທຸກ. ປິເຍຫິວິບປະໂຍໂຄທຸກໂຂ ການພັດພາກຈາກຂອງຮັກຫວງແຫນເປັນທຸກ. ຍຳປິດສັງນະລະພະຕິຕຳປິທຸກຂັງ ປາດຖະໜາສິ່ງໃດບໍ່ໄດ້ສິ່ງນັ້ນກະເປັນທຸກ. ມີບໍ່ເວລາເຮົາບໍ່ປາດຖະໜາ? ບໍ່ມີ. ສົມປາດຖະໜາໄດ້ໜ້ອຍດຽວແມ່ນບໍ່? ທີ່ເຫຼືອກໍຄືຜິດຫວັງ. ສຸກຫຼືທຸກລະບາດນີ້? ທຸກ. ສັງຄິດເຕນະປັນຈຸປາທານະຂັນທາທຸກຂາ ເວົ້າຫຍໍ້ໆ ລວມໆ ກໍຄື ອຸປາທານຂັນຫ້າເປັນຕົວທຸກ. ເຮົາມີບໍ່ລະບາດນີ້? ມີຄົບເລີຍ. ກໍສະແດງວ່າເຮົາມີທຸກ ແຕ່ປາກົດວ່າເຮົາຍັງພໍໃຈໃນທຸກດຽວນີ້. ເປັນຫຍັງມັນຄືເປັນແບບນັ້ນ? ຍ້ອນມັນມີອຸປາທານ. ອຸປາທານນີ້ແຫຼະເປັນເຫດເກີດຂຶ້ນຂອງທຸກນີ້. ຄັນຜູ້ບໍ່ມີອຸປາທານກໍຄືຜູ້ບໍ່ທຸກແລ້ວ. ຢ່າງເຊັ່ນພະສຳມາສຳພຸດທະເຈົ້າ ຫຼື ພະອະລະຫັນທັງຫຼາຍ ເພິ່ນກຳຈັດອຸປາທານ. ເພິ່ນບໍ່ໄດ້ກຳຈັດຂັນຫ້າ ແຕ່ເພິ່ນກຳຈັດອຸປາທານ. ເຮົາຕ້ອງແຍກສາມຢ່າງນີ້ໃຫ້ອອກ. ອຸປາທານ, ອຸປາທານະຂັນ, ຂັນ. ຕ້ອງແຍກໃຫ້ອອກເດ້ເນາະ. ພະພຸດທະເຈົ້າລະຕົວໃດສາມຕົວນີ້? ອຸປາທານ, ອຸປາທານະຂັນ ຫຼື ຂັນ? ພະພຸດທະເຈົ້າລະອຸປາທານ. ອຸປາທານະຂັນຍັງເຫຼືອບໍ່? ສະແດງວ່າພະພຸດທະເຈົ້າຍັງມີທຸກ, ຍັງມີທຸກນະ. ອຸປາທານຄືກິເລດ. ຄັນເວົ້າລວມໆ ເອີ້ນວ່າກິເລດ. ເວົ້າເຈາະຈົງເຂົ້າໄປ, ອຸປາທານມີຢູ່ສີ່. ໃນພະສູດພະອົງຕັດໄວ້, ພິກຂຸທັງຫຼາຍ, ອຸປາທານສີ່ນີ້ແລ. ສີ່ຄືຫຍັງແດ່? ກາມູປາທານ, ທິດຖູປາທານ, ສີລະພັດຕູປາທານ, ອັດຕະວາທູປາທານ. ກາມູປາທານ, ອຸປາທານຄືກາມ, ກໍຄືຕັນຫາ. ທິດຖູປາທານ, ຄວາມເຫັນຜິດ, ບາບບໍ່ມີ, ບຸນບໍ່ມີ ເປັນຕົ້ນ. ສີລະພັດຕູປາທານ, ຄວາມເຫັນວ່າຂໍ້ປະພຶດນີ້ແຫຼະເປັນທາງສູ່ພະນິບພານ, ທັງໆທີ່ມັນບໍ່ແມ່ນ. ຢ່າງເຊັ່ນຄົນອິນເດຍເຂົາເຈົ້າເນາະ, ຂຶ້ນໄປນອນຍ່າງຕົວເອງເທິງໄຟ, ໄປນອນເທິງພວກໜາມໃຫ້ໜາມສຽບ ຫຼື ຍົກແຂນຂຶ້ນຕະຫຼອດຊີວິດ ອີ່ຫຍັງຈັ່ງຊີ້ເປັນຕົ້ນ, ຫຼື ປະພຶດເໝືອນງົວ ເໝືອນຄວາຍ ເໝືອນສຸນັກ ທີ່ເອີ້ນວ່າກຸກຸລະວັດ ໂຄວັດ ຊີ້ນະ, ເອີ້ນວ່າສີລະພັດຕະປະລາມັດ ຄືຄວາມເຫັນຜິດໃນຂໍ້ວັດເນາະ. ບໍ່ແມ່ນຖືສິນຫຼາຍແລ້ວວ່າເປັນສີລະພັດຕະປະລາມັດ ບໍ່ແມ່ນເດ້. ຢ່າໄປເຂົ້າໃຈພະພຸດທະເຈົ້າຜິດເດ້. ສິນເປັນອົງມັກເດ້, ເປັນອົງມັກເດ້ ແມ່ນບໍ່? ຄັນຊັ້ນ ຄຳວ່າສີລະພັດຕະປະລາມັດ ຄືເຈົ້າຍຶດຖືຂໍ້ວັດທີ່ຜິດ ຄືມິດສາທິດຖິປະເພດໜຶ່ງ. ອັດຕະວາທູປາທານ ຄວາມເຫັນວ່ານີ້ເທົ່ານັ້ນຈິງ ອື່ນບໍ່ຈິງ ເປັນມິດສາທິດຖິ. ສະຫຼຸບແລ້ວສາມຕົວຢ່າງ ສາມອຸປາທານຫຼັງ ເປັນມິດສາທິດຖິ. ສີ່ຢ່າງຈຶ່ງເຫຼືອແຄ່ສອງ ຄືຕັນຫາ ແລະ ທິດຖິ. ມັນເປັນຕົວຍຶດ. ມັນຍຶດໃນຫຍັງບາດນີ້? ຍຶດໃນຂັນຫ້າ. ຂັນຫ້າມີຫຍັງແດ່? ຮູບ, ເວທະນາ, ສັນຍາ, ສັງຂານ ແລະ ວິນຍານ. ແມ່ນບໍ່? ແມ່ນຫຼືບໍ່ແມ່ນນີ້? ສິ່ງທີ່ຖືກຍຶດເລີຍເອີ້ນວ່າ ອຸປາທານະຂັນ. ຕົກລົງຕັນຫາກັບທິດຖິຍຶດ ຫຼືວ່າອະສັງຂະຕະຍຶດ ຫຼືວ່າສັດຕານັງມາຍຶດ? ຕັນຫາ ແລະ ທິດຖິນີ້ມັນຍຶດ. ມັນບໍ່ໄດ້ແມ່ນອະສັງຂະຕະ, ມັນບໍ່ໄດ້ແມ່ນນິບພານອີ່ຫຍັງມາຍຶດ. ຕັນຫານີ້ມັນຍຶດ. ແລະ ຖາມວ່າຕັນຫານີ້ເປັນ ຂັນຫຼືບໍ່ລະ? ຄັນບໍ່ເປັນຂັນ ມັນເປັນຫຍັງຕັນຫາ? ເມື່ອສິ່ງທີ່ເກີດຂຶ້ນມີແຕ່ຂັນຫ້າ, ສິ່ງທີ່ດັບໄປມີແຕ່ຂັນຫ້າ, ຄັນມັນບໍ່ເກີດ ມັນຈະມາຍຶດບໍ່? ບໍ່ຍຶດ. ສິ່ງທີ່ເກີດຈຶ່ງຍຶດ. ທີ່ເຂົ້າໃຈວ່າອະສັງຂະຕະ ບໍ່ມີການເກີດ ມັນມາຍຶດ ຈຶ່ງເປັນໂມຄະເລວເປົ່າ, ບໍ່ຄວນຖືເອົາ. ມັນແມ່ນຮູບບໍ່? ຕັນຫາ ແລະ ທິດຖິນີ້ບໍ່ແມ່ນຮູບ. ມັນແມ່ນເວທະນາບໍ່? ກໍບໍ່ແມ່ນ. ມັນແມ່ນສັນຍາຕົວຈື່ຈຳ? ບໍ່ແມ່ນ. ມັນແມ່ນວິນຍານບໍ່? ບໍ່ແມ່ນ. ເຫຼືອຂັນໃດບາດນີ້? ສັງຂານ. ສັງຂານແປວ່າທຳມະຊາດທີ່ປຸງແຕ່ງ. ຕັນຫາປຸງແຕ່ງໃຫ້ເຮົາຢາກບໍ່? ມັນຈຶ່ງເປັນສັງຂານລະຂັນ. ທິດຖິປຸງແຕ່ງໃຫ້ເຮົາຍຶດບໍ່? ມັນເປັນສັງຂານ, ມັນບໍ່ໄດ້ແມ່ນອະສັງຂະຕະ, ບໍ່ໄດ້ແມ່ນສັດຕານັງອີ່ຫຍັງເລີຍເດ້ເນາະ. ຄັນຊັ້ນຄຳວ່າສັດຕານັງ ສັດ ສັດ ສັດນີ້ນະ ພຽງສົມມຸດ, ຄືແມ່ຕາສົມມຸດ, ແມ່ຕາບໍ່ມີ, ເປັນສົມມຸດຂັນຫ້ານີ້. ສະນັ້ນຜູ້ໃດຍັງມີອຸປາທານ, ຜູ້ນັ້ນຈຶ່ງຖືກເອີ້ນວ່າສັດ. ສົມມຸດວ່າສັດເດ້, ແຕ່ສັດບໍ່ມີ. ພະພຸດທະເຈົ້າບອກແລ້ວ, ຂົນບໍ່ມີ, ສັດບໍ່ມີ, ສົມມຸດຊື່ໆນະ. ເພາະສະນັ້ນເນາະ, ອຸປາທານຄືກິເລດ. ກິເລດມັນບໍ່ເຄີຍເປັນອະສັງຂະຕະ. ກິເລດກໍຕ້ອງເກີດຂຶ້ນແລະດັບ, ເກີດຂຶ້ນແລະດັບຢູ່. ມັນຈຶ່ງເປັນສັງຂະຕະທຳນະ, ແຕ່ເປັນສັງຂາລະຂັນ ຝ່າຍບໍ່ດີ. ສັງຂາລະຂັນມີສອງຝ່າຍ, ຝ່າຍດີ ແລະ ຝ່າຍບໍ່ດີເນາະ. ມັນໄປຍຶດຂັນຫ້າ. ຂັນຫ້າໃດຖືກຍຶດເອີ້ນວ່າອຸປາທານະຂັນ. ສ່ວນຂັນຫ້າທີ່ບໍ່ຖືກຍຶດເອີ້ນວ່າອະນຸປາທານະຂັນ. ມີບໍ່ຂັນຫ້າບໍ່ຖືກຍຶດ? ມັກຜົນ. ມັກບໍ່ຖືກຍຶດ, ຜົນບໍ່ຖືກຍຶດ. ຄັນມັກກັບຜົນຍັງຖືກຕັນຫາ ແລະ ທິດຖິໄປຍຶດຢູ່, ເຮົາຈະໄປສະແຫວງຫາເຮັດຫຍັງ? ແມ່ນບໍ່? ມັກເປັນຂັນສີ່. ໂສດາປັດຕິມັກກັບມັກຂະຈິດທີ່ມີສຳມາທິດຖິເປັນຕົ້ນເກີດຮ່ວມ. ໂສດາປັດຕິຜົນກັບຜົນລະຈິດທີ່ມີສຳມາທິດຖິເປັນຕົ້ນເກີດຮ່ວມ. ເອີ້ນວ່າອະນຸປາທານະຂັນ, ຂັນທີ່ບໍ່ຖືກຕັນຫາ ແລະ ທິດຖິຍຶດ. ເພາະມັນຮູ້ຫຍັງ? ມັນຮູ້ແຈ້ງນິບພານ. ມັນຮູ້ແຈ້ງນິບພານ. ເມື່ອມັນຮູ້ແຈ້ງສິ່ງທີ່ບໍ່ຖືກຍຶດ, ຕັນຫາກໍໄປຍຶດມັນບໍ່ໄດ້. ນີ້ ນິບພານບໍ່ແມ່ນທຸກ, ເປັນເຫດດັບທຸກແມ່ນບໍ່? ມັກກໍບໍ່ແມ່ນທຸກ. ເປັນຫຍັງມັກ? ມັກເປັນຫຍັງໃນອະລິຍະສັດສີ່? ມັກເປັນທາງໄປສູ່ຄວາມພົ້ນທຸກ, ມັນບໍ່ແມ່ນທຸກ. ຕ້ອງຈື່ໃຫ້ໄດ້ເດ້ ພໍ່ພອນ. ອຸປາທານຂັນຫ້າເປັນທຸກ, ຕັນຫາເຫດເກີດທຸກ, ນິບພານເຫດດັບທຸກ. ມັກບໍ່ແມ່ນທຸກ, ມັກເປັນທາງໄປສູ່ຄວາມດັບທຸກ. ສະນັ້ນມັກນີ້ແຫຼະບໍ່ຖືກຍຶດ, ມັກນີ້ນະ ມັນບໍ່ແມ່ນທຸກ. ທຸກແທ້ໆຄືອຸປາທານະຂັນຫ້າ, ຂັນຫ້າທີ່ຖືກຍຶດພຸ້ນ ເອີ້ນວ່າໂລກິຍະຂັນ. ມັນມີໂລກຸດຕະລະຕ່າງຫາກເດ້, ໂລກຸດຕະລະບໍ່ຖືກຍຶດ, ມັກຜົນເປັນໂລກຸດຕະລະບໍ່ຖືກຍຶດ. ແຕ່ພວກເຮົານີ້ມີບໍ່ໂລກຸດຕະລະ? ພວກເຮົານີ້ ພວກເຮົາມີບໍ່ໂລກຸດຕະລະ? ບໍ່ມີ, ເພາະໂສດາປັດຕິມັກ ໂສດາປັດຕິຜົນບໍ່ທັນເກີດຂຶ້ນ. ເຮົາກໍເລີຍມີແຕ່ໂລກຸດຕະລະຂັນດຽວນີ້. ນີ້ແຫຼະອຸປາທານະຂັນຂອງເຮົານີ້, ເຮົາກໍເລີຍມີທຸກ. ທຸກຄັ້ງທີ່ເຈົ້າເກີດຂຶ້ນມາ ອຸປາທານະຂັນມັນມີ ແລະ ໂຕອຸປາທານມັນກໍຍັງຢູ່ອີກ. ທັງໂຕຖືກຍຶດ ທັງໂຕຍຶດຍັງມີຢູ່ກັບເຮົາຕະຫຼອດ. ເຮົາກໍເລີຍຕ້ອງແກ່ ເຈັບ ຕາຍ ພັດພາກ, ແກ່ ເຈັບ ຕາຍ ພັດພາກ, ຜິດຫວັງຊ້ຳຊອກ. ແມ່ນບໍ່ແມ່ອັກສອນ? ຜິດຫວັງຈັກເທື່ອແລ້ວນີ້? ໂອ້ຍ ນ້ຳຕາມັນຊິເປັນສາຍເລືອດແລ້ວດຽວນີ້. ສຸກຫຼືທຸກອະ? ທຸກ. ເປັນຫຍັງມັນຈຶ່ງທຸກຢູ່? ຍ້ອນບໍ່ຮູ້ແຈ້ງນິບພານ, ບໍ່ມີຫົນທາງທີ່ຖືກຕ້ອງເຂົ້າສູ່ນິບພານ. ພະພຸດທະເຈົ້າກໍເລີຍບອກວ່າ ນິບພານະຄະມະນັງ ມັກຄັງ ຂິບປະເມວະ ວິໂສທະເຍ ປັນດິໂຕ ສີລະສັງວຸໂຕ. ບັນດິດຜູ້ມີສີນນີ້ນະ ຮູ້ວ່າບໍ່ມີເຄື່ອງຕ້ານທານຄວາມຕາຍ, ຄວນຊຳລະຫົນທາງໃຫ້ເຂົ້າສູ່ນິບພານໂດຍໄວ, ເພາະຄົນຕາຍລຸກຂຶ້ນມາຊຳລະບໍ່ໄດ້, ຄົນຍັງເປັນເທົ່ານັ້ນ. ຕອນເຮົາບໍ່ທັນຕາຍ ເຮົາຍັງຮູ້ເດ້ ຍັງລະລຶກ ວ່າເຮົາຄົນເຮັດຄຸນງາມຄວາມດີ ຕາຍປຶບປ່ຽນພົບ ລືມເດ້ ລືມເດ້. ອ້າວ ຄັນໄປເປັນເທວະດາເລີຍ ຍັງບໍ່ມີອີ່ຫຍັງມາເຮັດໃຫ້ຈິດໃຈຂຸ່ນມົວເທື່ອ. ປະຕິສົນທິໃນເທວະໂລກປຶບ ຈື່ໄດ້ວ່າ ເຮົາຕ້ອງຊຳລະຫົນທາງໄປສູ່ພະນິບພານແລ້ວ ອ້າວ ເຮັດຕໍ່ຢູ່ສະຫວັນໄດ້ເນາະ. ຕາຍມາເປັນມະນຸດຕິລະ ເກີດໃນທ້ອງແມ່ 9 ເດືອນ 10 ເດືອນ ເອົາແລ້ວ ກິເລດຄອບງຳຢູ່ໃນທ້ອງ ຍັງເຮັດຫຍັງບໍ່ໄດ້ເລີຍ. ເກີດອອກມາໃໝ່ໆ ຍັງບໍ່ທັນຮູ້ເລື່ອງອີ່ຫຍັງພໍປະມານ. ພໍອາຍຸຫຼາຍຂຶ້ນ ຫຼາຍຂຶ້ນ ອາລົມມາຫຼາຍ ບາດນີ້ ຮູບມາກະທົບຕາ ສຽງມາກະທົບຫູ ກິ່ນມາກະທົບດັງ ມັນໄດ້ໄປຕິດໃນອາລົມນັ້ນແດ່ ໄປປະທຸດສະຮ້າຍອາລົມນັ້ນແດ່ ໂລບເກີດຂຶ້ນແດ່ ໂກດເກີດຂຶ້ນ ຫຼົງເກີດຂຶ້ນແດ່ ລືມເລີຍບາດນີ້ ລືມແລ້ວ. ອ້າວ ຄັນເລີ່ມໃໝ່ໄດ້ເລີຍກໍດີຕິ ໄປຄົບມິດຊົ່ວຕື່ມຊະ ວິບັດເລີຍບາດນີ້. ໄປໃສບາດນີ້? ອະບາຍ ທຸກຄະຕິ ວິນິບາດ ຈາກອະບາຍສູ່ອະບາຍ ຈາກອະບາຍສູ່ອະບາຍ ແລ້ວມື້ໃດລະຈະພົ້ນທຸກ? ຄັນຊັ້ນ ບາງທີນີ້ນະ ເຮົາເກີດຂຶ້ນມາໃນໂລກ ບໍ່ມີພຸດທະສາສະໜາ ພະພຸດທະເຈົ້າບໍ່ອຸບັດ ບໍ່ມີການສະແດງທຳໄວ້ ເຖິງເຈົ້າຈະສະຫຼາດອາດຮູ້ ມີກຳລັງດີ ອາຍຸຍືນປານໃດກໍຕາມ ໄຮ້ປະໂຫຍດ ແມ່ນບໍ່? ແຕ່ຕອນນີ້ພວກເຮົານີ້ນະ ເກີດມາເປັນມະນຸດແລ້ວ ສະຕິປັນຍາດີ ເຫື່ອແຮງກຳລັງດີ ພະພຸດທະເຈົ້າກໍອຸບັດຂຶ້ນມາໃນໂລກແລ້ວ ຄຳສອນຖືກປະກາດໄວ້ແລ້ວ ແລະ ຍັງມີຄູບາອາຈານນຳມາບອກກ່າວຢູ່ເລື້ອຍໆ. ຄັນເຮົາບໍ່ຟ້າວຊຳລະຫົນທາງ ເຮົາກໍຄົນອາພັບ ແມ່ນບໍ່? ເໝືອນກັບຄົນທີ່ພໍ່ແມ່ນີ້ນະ ມີຊັບໃຫ້ແລ້ວ ແຕ່ພວກເຮົາບໍ່ຍອມໃຊ້ຊັບຂອງເຮົາເປັນທຶນ ໃນການທີ່ຈະເຮັດໃຫ້ຕົວເອງໄດ້ໄປເຖິງເປົ້າໝາຍທີ່ຕົວເອງຢາກຈະເຖິງ. ພະພຸດທະເຈົ້າເໝືອນກັບພໍ່ແມ່ທີ່ປະທານອະລິຍະຊັບໃຫ້ເຮົາ ບໍ່ວ່າຈະເປັນສັດທາ, ຫິລິ, ໂອດຕັບປະ, ສຸດຕະ, ວິລິຍະ, ປັນຍາ ແມ່ນບໍ່? ສະຕິປັນຍາ ສັດທຳເຈັດປະການເອີ້ນວ່າອະລິຍະຊັບ. ພະພຸດທະເຈົ້າປະທານໃຫ້ເຮົາເບິດແລ້ວ ແຕ່ເຮົາບໍ່ໃຊ້ມັນເປັນທຶນນັ້ນເອງ ໃນການທີ່ຈະເຮັດໃຫ້ເຮົານີ້ໄດ້ໂລກຸດຕະລະຊັບຢ່າງແທ້ຈິງ. ຢູ່ມາມື້ໜຶ່ງ ພວກເຮົາດັນຕາຍໃນຂະນະທີ່ເປັນປຸຖຸຊົນຢູ່ ຄະຕິມັນກໍບໍ່ແນ່ນອນ. ໄປເກີດໃນນະລົກຊະ ຢູ່ຫັ້ນຈັກຫຼາຍລ້ານປີ ເບິດແລ້ວພຸດທະສາສະໜາ ແມ່ນບໍ່? ແລະ ຮູ້ແລ້ວບໍ່ວ່າພະພຸດທະເຈົ້າອົງໃໝ່ຈະເກີດຂຶ້ນມາຕອນໃດ? ກໍບໍ່ຮູ້ອີກຊ້ຳ. ຈະຫຼົງໄປຄົບໃຜລະບາດນີ້ ອະນາຄົດ? ຄັນມາຄົບແມ່ອອກສອນຕື່ມກໍໄຄເນາະ. ຜູ້ຮູ້ສິນຮູ້ທຳ ເອົາແມ່ອອກສອນຕາຍໄປເກີດເປັນເທວະດາຊະ ສົມມຸດ ອາຈານແຊມຕາຍໄປເກີດໃນນະລົກ ສົມມຸດວ່າ ອ້າວ ເກີດໃໝ່ຊາດໃໝ່ ແມ່ອອກສອນຍັງຢູ່ສະຫວັນ ມາເຕືອນ ອາຈານ ອາຈານເຄີຍເທດໃຫ້ຂ້ານ້ອຍຟັງຢູ່ນະ ເລື່ອງນີ້ເລື່ອງນັ້ນ ກໍຍັງພໍໄຄເດ້ເນາະ ຍັງພໍໄຄ. ຢ້ານແຕ່ຜູ້ໃດກໍໄປນະລົກນຳກັນຫັ້ນນະ ມັນຊິລືມເບິດຫັ້ນນະ. ເກີດມາພັດມາພໍ້ແຕ່ຄົນອັນທີ່ເປັນມິດສາທິດຖິຕື່ມຊ້ຳ ອ້າວ ຂ້າພໍ່ຂ້າແມ່ອີກ. ເຄີຍມີພະເຖລະອົງໜຶ່ງ ພະເຖລະອົງນີ້ນີ້ນະ ໃນສະໄໝທີ່ພະພຸດທະເຈົ້າຂອງເຮົາຍັງບຳເພັນບາລະມີ ຍັງບໍ່ຖືກພະຍາກອນ. ຊາດທີ່ເພິ່ນຖືກພະຍາກອນ ເພິ່ນຊື່ວ່າສຸເມດດາບົດ. ພະພຸດທະເຈົ້າພະນາມວ່າທີປັງກອນກຳລັງສະເດັດເຂົ້າມາໃນເມືອງນັ້ນ ເພື່ອທີ່ຈະຮັບທານຂອງຍາດໂຍມທີ່ເຂົານິມົນ. ຍາດໂຍມກໍພາກັນໄປແປງຖະໜົນຫົນທາງ ບໍ່ຢາກໃຫ້ມັນເປັນຫຼຸມເປັນບໍ່ຫັ້ນນະ ກໍເລີຍພາກັນແປງ. ສຸເມດດາບົດນີ້ຈະເລີນຊານອະພິນຍາ ເຫາະເຫີນເດີນອາກາດ ເຫາະມາແລ້ວມາເຫັນຄົນທັງຫຼາຍພາກັນໝົກໝຸ່ນຢູ່ກັບການເຮັດຫົນທາງ ສົງໄສກໍລົງໄປຖາມ ພວກເຈົ້າເຮັດຫຍັງ? ພະພຸດທະເຈົ້າອຸບັດຂຶ້ນແລ້ວໃນໂລກ ວ່າຊັ້ນ. ພວກຂ້າພະເຈົ້າກຳລັງຕຽມຫົນທາງຮັບສະເດັດ. ໄດ້ຍິນຄຳວ່າພະພຸດທະເຈົ້າອຸບັດຂຶ້ນມາໃນໂລກ ຂົນລຸກຂົນຊັນ. ຄຳວ່າພຸດໂທຊື່ໆໄດ໋ນີ້ເດ້. ຂ້ອຍຂໍເຮັດນຳໄດ້ບໍ່? ວ່າຊັ້ນ. ໄດ້. ແນວເຂົາເຫັນເຫາະມາເນາະ ແລ້ວກໍເລືອກບ່ອນຂີ້ຮ້າຍຂີ້ຮ້າຍພຸ້ນແຫຼະໃຫ້ເຮັດ. ເໝືອນກັບເຮົາເຫັນແມັກໂຄມາຫັ້ນນະ ເຮົາ ຮົາຈະໃຫ້ແມ່ຄູເອົາໄປລູບໜ້ອຍໆ ມັນກໍບໍ່ສົມຄວນແລ້ວເນາະ, ກໍໄປຈົກບ່ອນເລິກໆພຸ້ນແຫຼະແມ່ນບໍ່? ບ່ອນມັນຍາກໆ ອັນນີ້ຄືກັນເດ້. ແຕ່ລາວຄິດຢູ່ໃດລະ ພະໂພທິສັດ ລາວບໍ່ຄິດເໝືອນກັບຄົນອື່ນ. ທັງໆທີ່ລາວມີລິດບັນດານປຶບ ໃຫ້ຫົນທາງກາຍເປັນທອງຄຳທັງໝົດກໍຍັງໄດ້ແມ່ນບໍ່? ແຕ່ວ່າຂະນະຈິດດຽວເອງທີ່ມັນເກີດຂຶ້ນ, ລາວຈະໃຊ້ເຫື່ອແຮງຂອງລາວທີ່ມີຢູ່ ໃຫ້ຄວາມພຽນມັນເກີດຂຶ້ນຕິດຕໍ່ກັນຫຼາຍນາທີຫຼາຍຊົ່ວໂມງ ໃຫ້ບຸນເກີດຢູ່ແບບນີ້ຕະຫຼອດເລີຍ. ແລ້ວກໍໄປຂົນເອົາຂີ້ດິນມາເທ ມາເທ ມາເທ ມາເທດ້ວຍກຳລັງຂອງລາວນັ້ນ ບໍ່ທັນແລ້ວຊ້ຳ ແລ້ວກໍບໍ່ຍອມອະທິຖານອີກ. ພະພຸດທະເຈົ້າສະເດັດມາກ່ອນ ຄິດໃນໃຈວ່າ ຂໍພະພຸດທະເຈົ້າພ້ອມດ້ວຍພະສົງ ຢ່າໄດ້ຢຽບຂີ້ຕົມນີ້ເລີຍ, ຈົ່ງຢຽບຂ້າພະເຈົ້ານີ້ຂ້າມໄປ. ບໍ່ຍອມເນລະມິດອີກໃດ໋, ຍອມສະຫຼະຊີວິດບູຊາພະພຸດທະເຈົ້າ. ເອົາໜັງເສືອປົກຂີ້ຕົມລົງ, ຕົວເອງກໍນອນລົງເທິງໜັງເສືອ ໃຫ້ພະພຸດທະເຈົ້າກັບພະສົງເປັນແສນນະ ໃຫ້ຢຽບຕົວເອງເຂົ້າໄປ. ມັນຊິໄປເຫຼືອຄົນເປັນໝື່ນເປັນແສນຢຽບແມ່ນບໍ່? ຕາຍແນ່ນອນ. ລາວກໍຮູ້ວ່າລາວຈະຕ້ອງຕາຍ ຫາກເພິ່ນຢຽບເຂົ້າໄປ, ແຕ່ລາວຍອມສະຫຼະຊີວິດເພື່ອພະພຸດທະເຈົ້າ. ພະພຸດທະເຈົ້າກໍເລີຍພະຍາກອນວ່າ ດາບົດຄົນນີ້ຈະເປັນພະພຸດທະເຈົ້າພະນາມວ່າໂຄຕະມະ ໃນການລ່ວງໄປອີກສີ່ອະສົງໄຂຍິ່ງດ້ວຍແສນກັບ. ໃນຂະນະທີ່ພະພຸດທະເຈົ້າພະຍາກອນຢູ່ຫັ້ນນະ, ຊາວບ້ານຊາວເມືອງກໍມານັ່ງຢູ່ຫັ້ນແມ່ນບໍ່ລະ? ບຸລຸດຄົນໜຶ່ງຮູ້ວ່າ ຂ້ອຍບໍ່ໄດ້ບັນລຸໃນສາສະໜາຂອງພະພຸດທະເຈົ້າພະນາມວ່າທີປັງກອນ, ຂ້ອຍກໍຂໍເປັນສະຫາຍຂອງຜູ້ນີ້ແຫຼະ, ຈະບັນລຸພ້ອມລາວນີ້ແຫຼະ. ກໍເລີຍອອກບວດຕາມ. ອອກບວດຕາມລືສີ, ບໍ່ບວດຕາມພະພຸດທະເຈົ້າ ຄິດເບິ່ງແມ ຄິດໄດ້ແນວໃດ? ໄປບວດຕາມລືສີ, ແຕ່ວ່າໄດ້ຍິນຄຳວ່າໂຄຕະມະໄວ້ແລ້ວ. ຫຼັງຈາກນັ້ນ ຢູ່ດົນໄປ ໄອ້ຄົນນີ້ບໍ່ແມ່ນບວດແລ້ວມີສັດທາຕະຫຼອດແມ່ນບໍ່ລະ? ຕອນມີສັດທາມັນກໍມີ ຖວາຍຊີວິດກໍໄດ້, ຕອນໝົດສັດທາມັນກໍບໍ່ຢາກເຮັດຫຍັງຄືກັນ. ດັນໄປຄົບມິດຊົ່ວເບິ່ງແມ, ເຂົາຊວນໄປເຮັດແນວບໍ່ດີ, ສຸດທ້າຍຂ້າແມ່ຂ້າພໍ່, ຕົກນະລົກອະເວຈີຊ້ຳ. ຈາກນະລົກສູ່ນະລົກແດ່, ເກີດມາເປັນຢ່າງອື່ນແດ່, ມາແປງນະລົກແດ່, ວຽນຢູ່ແບບນີ້ ສີ່ອະສົງໄຂຍິ່ງດ້ວຍແສນກັບ. ທຸກທໍລະມານສ່ຳໃດລະ? ຊາດສຸດທ້າຍມາເກີດເປັນປາຕິມິ ຢູ່ທະເລໃຫຍ່ ຫ່າງໄກຫຼາຍຮ້ອຍໂຍດ. ເຫັນອຸບາສົກທັງຫຼາຍກຳລັງຂີ່ເຮືອຂ້າມໄປ, ຂີ່ເຮືອຂ້າມທະເລໄປຫັ້ນນະ, ກຳລັງຈະມາກິນ. ຄົນທີ່ເຂົາຢ້ານເຂົາກໍເອີ້ນໃສ່ແລ້ວເນາະ, ເອີ້ນໃສ່ສິ່ງທີ່ຈະເປັນທີ່ເພິ່ງຂອງເຂົາ. ຄັນພວກເຮົາກໍ ເທວະບຸດເທວະດາເອີຍ, ລືມແລ້ວພະພຸດພະທຳພະສົງ, ຄັນພວກເຮົາກໍ ເຫັນບໍ່? ເຈົ້າປູ່ເຈົ້າຍ່າເອີຍ ຊ່ອຍລູກແດ່ເດີ ເພິ່ນວ່າ. ປູ່ສີສຸດໂທ ຍ່າຫຍັງເກາະ ປະທຸມມາເນາະ, ຊ່ອຍລູກແດ່ເດີ ກໍຊິວ່າໄປຊັ້ນແຫຼະ ແມ່ນບໍ່? ແຕ່ນີ້ບໍ່ແມ່ນ, ພວກນີ້ເຂົາຢູ່ໃນຍຸກທີ່ພະພຸດທະເຈົ້າອຸບັດຂຶ້ນມາແລ້ວນະ, ແຕ່ເພິ່ນນີ້ຍັງເປັນປາຢູ່. ພະພຸດທະເຈົ້າຕັດສະຮູ້ແລ້ວ ສີ່ອະສົງໄຂຍິ່ງດ້ວຍແສນກັບແລ້ວ. ພວກທີ່ນັບຖືພະພຸດທະເຈົ້າກໍເອີ້ນໃສ່ພະພຸດທະເຈົ້າ, ຂ້າແຕ່ພະໂຄດົມ ຈົ່ງເປັນທີ່ເພິ່ງຂອງພວກຂ້າພະເຈົ້າເຖີດ. ປາໂຕນີ້ໄດ້ຍິນຄຳວ່າໂຄຕະມະ ສີ່ອະສົງໄຂຍິ່ງດ້ວຍແສນກັບ ແລະ ຄຳເວົ້ານີ້ມາກະຕຸ້ນລາວ. ໂອ້ຍ ຈື່ໄດ້ວ່າເຮົາເຄີຍເປັນສະຫາຍຂອງບຸກຄົນໜຶ່ງ ທີ່ພະພຸດທະເຈົ້າພະນາມວ່າທີປັງກອນ ພະຍາກອນວ່າຈະໄດ້ເປັນພະພຸດທະເຈົ້າ ຊື່ວ່າໂຄດົມ. ກັບໃຈໄດ້ ບໍ່ຍອມກິນ. ສຸດທ້າຍຕາຍ, ຕາຍແລ້ວໄປເກີດເປັນມະນຸດ. ໄດ້ເຂົ້າໄປຟັງ ຍັງນ້ອຍໆເດ້ ອາຍຸ 7-8 ປີ ເຂົ້າໄປຟັງທຳໃນສຳນັກຂອງພະພຸດທະເຈົ້າ, ບັນລຸເປັນພະອະລະຫັນ. ໄດ້ບວດ, ຟັງທຳແລ້ວໄດ້ບວດ. ພະພຸດທະເຈົ້າກໍເລີຍບອກ ພິກຂຸເຈົ້າຈົ່ງລະລຶກຊາດ. ລາວກໍລະລຶກຊາດ, ລະລຶກໄປ ລະລຶກໄປ ລະລຶກໄປ, ຈື່ໄດ້. ໂອ້ຍ ຕອນນັ້ນຂ້າພະບາດເຄີຍເປັນສະຫາຍກັບພະອົງ ວ່າຊັ້ນ, ແຕ່ກັບໄປຄົບຄົນພານ ເປັນເຫດໃຫ້ຂ້າມານດາບິດາ. ແຕ່ວ່າການຄົບຫາກັບພະອົງຕັ້ງແຕ່ສະໄໝນັ້ນບໍ່ເຫຼວເປົ່າເລີຍ. ສຸດທ້າຍໄດ້ບັນລຸທຳຍ້ອນຫັ້ນນະ, ຄົບກັນຊາດດຽວຫັ້ນນະ. ເຖິງແມ່ນວ່າຈະຕ້ອງເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກຕະຫຼອດການອັນຍາວນານ, ແຕ່ຍັງມີໂອກາດມາພົບພະອົງໃນຕອນນີ້ ແລະ ໄດ້ບັນລຸທຳໃນສຳນັກຂອງພະອົງ. ການຄົບບັນດິດໃນການກ່ອນບໍ່ເຫຼວເປົ່າລາວວ່າ. ແຕ່ເປັນຫຍັງລາວຄືຊ້າແທ້ ຮອດສີ່ອະສົງໄຂຍິ່ງດ້ວຍແສນກັບ? ເພາະລາວໄປຄົບຄົນພານ, ພານກໍເລີຍພາລາວໄປເຮັດແນວບໍ່ດີ ຂ້າພໍ່ຂ້າແມ່ໄດ້. ພວກເຮົາເດບາດນີ້ ເຮົາຈະໝັ້ນໃຈໄດ້ຈັ່ງໃດວ່າເຮົາຈະພົບຄົນດີ ເກີດມາຊາດຕໍ່ໄປ? ເອົາລະ ເຈົ້າມີບຸນດີກໍຈິງເດ້ ແຕ່ບໍ່ແນ່ວ່າບຸນເຈົ້າຈະສົ່ງຜົນໃຫ້ເຈົ້າໄດ້ພົບບັນດິດບໍ່ ໃນສະໄໝທີ່ເຈົ້າໄປເກີດນັ້ນ. ເຈົ້າໄປເກີດໃນຍຸກທີ່ຄົນເຂົາເຈົ້າມີກິເລດຫຼາຍ ແມ່ນບໍ່? ມີແຕ່ຄົນພານ ມີແຕ່ການແກ່ງແຍ່ງສິ່ງດີ ເຈົ້າຈະມີໂອກາດໄດ້ພໍ້ບັນດິດບໍ່? ຍາກຢູ່ເດ້. ອ້າວ ຄັນເກີດຍຸກທີ່ມີບັນດິດຫຼາຍກໍມີໂອກາດເນາະ ເພາະພວກເຮົາກໍມີບຸນເກົ່າກະຕຸ້ນເຕືອນຢູ່. ແລະ ອັດທະຍາໄສຂອງພວກເຮົານີ້ ເອົາສົມມຸດວ່າເຮົາເປັນມິດສາທິດຖິມາຫຼາຍຮ້ອຍຫຼາຍພັນຊາດແລ້ວ ແຕ່ມາຊາດນີ້ເຮົາດັນໄດ້ສຳມາທິດຖິ. ລອງຄິດເບິ່ງ ອັນຊາດດຽວນີ້ກັບຫຼາຍພັນຊາດ ອັນໃດຈະມາກ່ອນນະ? ເວລາພົບຕໍ່ໄປ ອັດທະຍາໄສໃດຈະມາກ່ອນ? ອັດທະຍາໄສທີ່ມັນສັ່ງສົມມາຫຼາຍນັ້ນແຫຼະ ມັນມາກ່ອນແມ່ນບໍ່? ນຶກເຖິງພຸດທະພົດເດີ ຊຸມື້ນີ້ຊະ ນຶກຍາກຍາກ ອັນນຶກຄຳດ່າມັນຄືວ່າງ່າຍແທ້ ແມ່ນບໍ່? ມັນຕ່າງກັນແທ້ ທັງໆທີ່ພຸດທະພົດກໍຟັງຢູ່ນະ. ເຈົ້າຟັງແຕ່ຊາດດຽວນີ້ ແລ້ວບໍ່ກີ່ປີນີ້ ແຕ່ຄຳດ່າເຈົ້າໃຊ້ມາເປັນພັນຊາດ ເປັນໂກດຊາດແລ້ວ. ຄືກັນ ອັດທະຍາໄສທີ່ບໍ່ດີຫັ້ນນະ ມັນດັນສັ່ງສົມມາຫຼາຍກ່ອນສິ່ງທີ່ດີນີ້ ໄປເກີດໃນຊາດຕໍ່ໄປ ພວກເຮົາອາດຈະບໍ່ມີໂອກາດທີ່ຈະເຮັດອັດທະຍາໄສດີໃຫ້ມັນເກີດຂຶ້ນກໍໄດ້ ຄັນບໍ່ໄດ້ກັນລະຍານະມິດເນາະ. ອັດທະຍາໄສບໍ່ດີມັນເກີດຂຶ້ນມາຊະ ໄດ້ຍິນຄຳເວົ້າຂອງຜູ້ນີ້ ຕາຍແລ້ວກໍແລ້ວ ໂອ້ ແມ່ນແທ້ ພຸ້ນ ແລ່ນນຳເຂົາເລີຍເດ້ບັດນີ້. ໄປໃສລະບັດນີ້? ກະດິ່ງລົງນະລົກອີກ ໄປສັ່ງສົມມິດສາທິດຖິນັ້ນອີກ ຈຶ່ງບໍ່ແນ່ນອນ. ພະພຸດທະເຈົ້າຈຶ່ງເຕືອນວ່າ ໃຫ້ຊຳລະຫົນທາງສູ່ພະນິບພານໃຫ້ໄວທີ່ສຸດ. ຕອນນີ້ ເວລານີ້ ຢ່າໄປຖ້າ ເພິ່ນວ່າ ຢ່າໄປຖ້າ. ແຕ່ທຳມະຊາດຂອງພວກເຮົາ ຜັດວັນປະກັນພຸ່ງ ມື້ໜ້າກ່ອນ ມື້ຮືກ່ອນ ໂອກາດໜ້າກ່ອນ. ໄປເດີ ມື້ນີ້ອາຈານແຊມຊິມາບ້ານສວນເດີ ໄປຟັງທຳເດີ. ໂອ້ຍ ຄາແລ້ວ. ຄາຫຍັງລະ? ຄາເຮັດກິນແລງ. ໂອ້ຍ ສ່ຳຫັ້ນກະຄາເນາະພວກເຈົ້າເນາະ. ເຈົ້າກະກິນແຕ່ເວັນຊັ້ນລະບໍ? ນີ້ເຫດຜົນຂອງການຈະອ້າງແມ່ນບໍ່? ຍ້ອນຫຍັງ? ປະໝາດ. ເທື່ອໜ້າກ່ອນເດີແມ່ຕາເດີ. ບໍ່ຮູ້ວ່າໄອ້ເທື່ອໜ້າເພິ່ນຊິຢູ່ຮອດບໍ່ ອັນເທື່ອໜ້ານະ ແມ່ນບໍ່? ຄັນຢູ່ຮອດ ກໍດີ ຄັນຢູ່ຮອດເນາະ ຢ້ານແຕ່ຢູ່ບໍ່ຮອດ. ພະພຸດທະເຈົ້າເຕືອນແລ້ວເດ້ນີ້ ເຕືອນແລ້ວເນາະ. ພວກເຮົາກໍເລີຍຕ້ອງຟ້າວເລັ່ງ ຟ້າວເລັ່ງເຮັດກຸສົນຄຸນງາມຄວາມດີ ເພາະບໍ່ສະນັ້ນແລ້ວເຮົາອາດຈະບໍ່ມີໂອກາດນະ ເກີດມາຊາດຕໍ່ໄປບໍ່ແນ່ວ່າເຮົາຈະໄປພົບຄົນແບບໃດ. ຄັນວ່າເຮົາໄປພົບຄົນບໍ່ດີ ສິ່ງທີ່ວິບັດທັງຫຼາຍກໍຕາມມາ ກໍເປັນປັດໄຈໃຫ້ເຮົາເຂົ້າເຖິງອະບາຍທຸກຄະຕິມີນິວາດ. ພະສຳມາສຳພຸດທະເຈົ້າເຄີຍຕັດພະສູດສູດໜຶ່ງເອົາໄວ້ ໃນຄຳພີອັງຄຸດຕະລະນິກາຍ ຕິກະນິບາດ. ພະອົງບອກວ່າ ພິກຂຸທັງຫຼາຍ ຄວາມວິບັດສາມປະການນີ້ ສາມປະການມີຫຍັງແດ່? ໜຶ່ງ ສີນວິບັດ, ສອງ ຈິດວິບັດ, ສາມ ທິດຖິວິບັດ. ພິກຂຸທັງຫຼາຍ ສີນວິບັດເປັນແນວໃດ? ບຸກຄົນບາງຄົນໃນໂລກນີ້ມັກຂ້າສັດ, ມັກລັກຊັບ, ມັກປະພຶດຜິດໃນກາມ, ມັກເວົ້າຕົວະ, ມັກເວົ້າສໍ່ສຽດ, ມັກເວົ້າຄຳຫຍາບ, ມັກເວົ້າເພ້ອເຈີ້ເຫຼວໄຫຼ. ພິກຂຸທັງຫຼາຍ ນີ້ແຫຼະຮຽກວ່າສີນວິບັດ. ເອະ ຄືບໍ່ມີຂໍ້ສຸລາເນາະ? ໄອ້ສໍ່ສຽດດັນເປັນສີນຕອນເນີ້ຍ, ເວົ້າຄຳຫຍາບດັນເປັນສີນ, ເວົ້າເພ້ອເຈີ້ດັນເປັນສີນ. ອໍ ພະພຸດທະເຈົ້າມີຄວາມປະສົງຢາກສະແດງກຳມະບົດ, ມີຄວາມປະສົງຢາກສະແດງກຳມະບົດ ກໍເລີຍບໍ່ວ່າຂໍ້ສຸລາເຂົ້າມາ. ກຳມະບົດຄືຫຍັງ? ກຳມະບົດນະ ກຳອັນເປັນທາງ. ທາງຫຍັງລະ? ທາງສູ່ສະຫວັນນິບພານກໍມີ, ທາງສູ່ອະບາຍກໍມີ. ຄັນອະກຸສົນກຳມະບົດກໍຄືທາງໄປອະບາຍ, ຄັນກຸສົນກຳມະບົດກໍທາງເຂົ້າສູ່ສະຫວັນ, ທາງເຂົ້າສູ່ພະນິບພານເນາະ. ຂໍ້ສຸລານີ້ບໍ່ແນ່ນອນ, ບໍ່ແນ່ນອນວ່າຈະເຮັດໃຫ້ເຂົ້າເຖິງນະລົກບໍ່, ແຕ່ເຮັດໃຫ້ເຂົ້າເຖິງນະລົກໄດ້. ແຕ່ຂໍ້ອື່ນນີ້ເຂົ້າເຖິງນະລົກແນ່ນອນ. ເພິ່ນກໍເລີຍບອກວ່ານີ້ເດີສີນເດີ. ມີຈັກຂໍ້ແມ່ສອນ? ຈັກຂໍ້? ອັນນີ້ຈັກຂໍ້ສີນນີ້? ເຈັດ. ຂ້າສັດ ລັກຊັບ ປະພຶດຜິດໃນກາມ ເອີ້ນວ່າກາຍະກຳສາມ. ເວົ້າຕົວະ ເວົ້າສໍ່ສຽດ ເວົ້າຄຳຫຍາບ ເວົ້າເພ້ອເຈີ້ ເອີ້ນວ່າວະຈີກຳສີ່. ກາຍະກຳກັບວະຈີກຳເປັນສິນນະ. ອັນນີ້ສິນດັນວິວັດ ມັນກໍເລີຍມັກຂ້າສັດເປັນຕົ້ນ ແມ່ນບໍ່? ພິກຂຸທັງຫຼາຍ ຈິດຕະວິວັດເປັນແນວໃດ? ບຸກຄົນບາງຄົນໃນໂລກນີ້ ມີຈິດເພັ່ງເລັງຢາກໄດ້ຂອງຄົນອື່ນມາເປັນຂອງຕົນ ໝາຍເຖິງອະພິດຊາ. ມີຈິດພະຍາບາດປອງຮ້າຍຜູ້ອື່ນ ໝາຍເຖິງພະຍາປາທະ. ນີ້ແຫຼະພິກຂຸທັງຫຼາຍເອີ້ນວ່າຈິດວິບັດ. ຈິດວິບັດ ໃຈເສຍຫາຍ ໂລບຢາກໄດ້ຂອງຄົນອື່ນມາເປັນຂອງຕົນ. ບາງຄົນນີ້ຢືນກໍບໍ່ໄດ້ ນັ່ງກໍບໍ່ໄດ້ ນອນກໍບໍ່ໄດ້ ຫວນຢູ່ຄວາມຢາກໄດ້ຂອງໝູ່ຈົນເກີນໄປຫັ້ນນະ ເຫັນບໍ່? ວິບັດແລ້ວຈິດຫັ້ນນະ. ບາງເທື່ອໂກດ ໂກດຜູ້ນີ້ ໂກດຜູ້ນັ້ນ ຢາກໃຫ້ຜູ້ນີ້ຈິບຫາຍ ຢາກໃຫ້ຜູ້ນັ້ນລົ້ມຕາຍ ຢາກໃຫ້ຜູ້ນັ້ນມີຄວາມວິບັດ. ນີ້ແຫຼະເພິ່ນເລີຍບອກວ່າຈິດວິບັດ. ຖາມວ່າອິດສານີ້ວິບັດບໍ່? ໃຈຈິດນີ້ວິບັດບໍ່? ຂີ້ຖີ່ນີ້ວິບັດບໍ່? ຖືເນື້ອຖືຕົວວິບັດບໍ່? ທໍ້ແທ້ທໍ້ຖອຍວິບັດບໍ່? ອ້າວ ເພິ່ນຄືບໍ່ເວົ້າຊັ້ນ? ເພິ່ນຄືເວົ້າແຕ່ອະພິດຊາກັບພະຍາບາດ? ກໍຍັງບອກແລ້ວວ່າເພິ່ນປະສົງສະແດງກຳມະບົດ ເພິ່ນບໍ່ໄດ້ປະສົງສະແດງແນວອື່ນ. ພິກຂຸທັງຫຼາຍ ທິດຖິວິບັດເປັນແນວໃດ? ບຸກຄົນບາງຄົນໃນໂລກນີ້ມີຄວາມເຫັນຜິດ ມີຄວາມເຫັນວິປະລິດ ບໍ່ຖືກຕ້ອງຕາມທຳນອງຂອງທຳ ມີຄວາມເຫັນວ່າການໃຫ້ທານບໍ່ມີຜົນ, ການບູຊາບໍ່ມີຜົນ, ການບວງສວງບໍ່ມີຜົນ, ຜົນຂອງກຳດີກຳຊົ່ວບໍ່ມີ, ໂລກນີ້ບໍ່ມີ, ໂລກອື່ນບໍ່ມີ, ບິດາບໍ່ມີ, ມານດາບໍ່ມີ, ສັດຜູ້ອຸບັດຂຶ້ນບໍ່ມີ, ສະມະນະພາມທີ່ປະຕິບັດດີ ປະຕິບັດຊອບ ຮູ້ແຈ້ງເອງແລ້ວ ສັ່ງສອນໃຫ້ຄົນອື່ນຮູ້ຕາມ ບໍ່ມີໃນໂລກ. ນີ້ແຫຼະພິກຂຸທັງຫຼາຍຮຽກວ່າທິດຖິວິບັດ. ສະຫຼຸບ ສິນ ຈິດ ທິດຖິ ໝາຍເຖິງກຳມະບົດນີ້ເອງ, ອະກຸສົນກຳມະບົດ. ບາງຄົນເຂົ້າໃຈວ່າໃຫ້ທານບໍ່ມີຜົນ. ມີເດ້ບາງຄົນທີ່ໄປເຮັດອີ່ຫຍັງ ໃຫ້ແລ້ວກໍແລ້ວ ບໍ່ມີຜົນອີ່ຫຍັງ, ເອົາໄວ້ຢູ່ໄວ້ກິນເຈົ້າຫັ້ນຕາຍແລ້ວກໍແລ້ວ ແມ່ນບໍ່? ການບູຊາບໍ່ມີຜົນ ບາງຄົນຄິດຈັ່ງຊີ້, ການບວງສວງບໍ່ມີຜົນ. ຄັນຄິດແບບນີ້ເຫັນຜິດ. ຜົນຂອງກຳດີກຳຊົ່ວບໍ່ມີ, ບາງຄົນຄິດແບບນີ້ເລີຍເດ້. ໂລກນີ້ບໍ່ມີ, ໂລກອື່ນບໍ່ມີ. ເປັນຫຍັງຊິບໍ່ມີໂລກນີ້ເນາະ? ແຕ່ຄຳວ່າໂລກນີ້ບໍ່ມີ ໝາຍເຖິງສັດຜູ້ຕາຍຈາກໂລກອື່ນມາສູ່ໂລກນີ້ບໍ່ມີ. ເຊັ່ນດຽວກັນ ສັດຜູ້ຕາຍຈາກໂລກນີ້ໄປສູ່ໂລກອື່ນກໍບໍ່ມີ. ເຄີຍມີພໍ່ອອກຜູ້ໜຶ່ງມາສົນທະນາກັບອາດຕະມາ, ເພິ່ນນະເປັນຄົນລວຍນະ, ເວົ້າແລ້ວຄົນລວຍກໍແລ້ວກັນ, ເປັນເຈົ້າຂອງບໍລິສັດ ບໍລິສັດໜຶ່ງທີ່ຢູ່ຫົວຫີນ, ຖືວ່າລວຍຫຼາຍແລ້ວ. ນິມົນໃຫ້ອາດຕະມາໄປພະມ້ານຳ, ອາດຕະມາກໍໄປ, ໄປກັບໝູ່ອີກອົງໜຶ່ງ. ໄປເພິ່ນກໍມາໂອ້ມາລົມນຳ. ລາວວ່າລາວສັດທາພະພຸດທະເຈົ້າ, ແຕ່ລາວບໍ່ເຊື່ອວ່າມີໂລກໜ້າ. ສັດທາພະພຸດທະເຈົ້າແນວໃດ? ສະແດງວ່າບໍ່ຮູ້ພະພຸດທະເຈົ້ານີ້ນະເນາະ. ແຕ່ວ່າລາວສັດທາພະພຸດທະເຈົ້າ ລາວວ່າ. ລາວບໍ່ເຊື່ອວ່າມີຊາດໜ້າ. ລາວເຊື່ອແຕ່ວ່າເຮັດດີແລ້ວຕ້ອງໄດ້ດີ, ເຮັດຊົ່ວແລ້ວໄດ້ຊົ່ວ, ລາວເຊື່ອແຕ່ສ່ຳນີ້. ອາດຕະມາກໍເລີຍຖາມວ່າ ຄົນເຮົາເກີດມາຈາກໃສຊັ້ນ ຄັນບໍ່ມີໂລກນີ້ ບໍ່ມີໂລກໜ້າ? ເກີດມາຈາກ ເຂົາກໍເອີ້ນແບບພາສາວິທະຍາສາດເຂົາເຈົ້າຫັ້ນແຫຼະເນາະ, ມີອີ່ຫຍັງຕໍ່ອີ່ຫຍັງແລ້ວເນາະ, ໂມເລກຸງໂມເລກຸນອີ່ຫຍັງເຂົາເຈົ້າເວົ້າໄປຫັ້ນນະ, ອາຕົມອາເຕີມອີ່ຫຍັງເຂົາເຈົ້າ, ອາດຕະມາກໍບໍ່ເຂົ້າໃຈນຳເອີ້ນພວກນັ້ນ. ມັນກໍມີປະຕິກິລິຍາກໍເກີດຂຶ້ນມາວ່າຊັ້ນ. ຜິດບໍ່? ບໍ່ຜິດ. ຄິດຕາມເຂົາບໍ່ຜິດ, ແຕ່ວ່າມັນຕ້ອງກຳຈັດສັນ ມັນຈຶ່ງເກີດຂຶ້ນມາໄດ້. ແຕ່ເຂົາຄິດແບບນັ້ນ. ເປັນຫຍັງພໍ່ອອກຈຶ່ງເຊື່ອວ່າບໍ່ມີຊາດໜ້າ? ຂ້ານ້ອຍບໍ່ເຫັນ, ຂ້ານ້ອຍກໍເລີຍບໍ່ເຊື່ອ. ໂອ້ ກໍແມ່ນຄວາມລາວເລີຍເນາະ. ເຫັນບໍ່ນີ້ຊາດໜ້າພວກເຮົາ? ເອົາ ຄືເຊື່ອພວກເຮົາ? ເຮົາເຊື່ອພະພຸດທະເຈົ້າແມ່ນບໍ່? ເຮົາເຊື່ອພະພຸດທະເຈົ້າ. ອັນນີ້ເຮົາສັດທາໃນພະພຸດທະເຈົ້າເດ້ເນາະ, ເຊື່ອໃນການຕັດສະຮູ້ຂອງພະອົງນະ. ອາດຕະມາກໍເລີຍຖາມຕໍ່, ຄັນບໍ່ເຫັນລະບໍ່ເຊື່ອຫວາ? ແມ່ນລະ. ຖາມອີກວ່າ ມື້ວານນີ້ມີບໍ່? ກໍເລີຍຖາມວ່າ ມີ. ລາວກໍຕອບວ່າ ມີເດ້. ເຈົ້າເຫັນບໍ່ມື້ວານ? ບໍ່ເຫັນ. ເອົາ ເຈົ້າຄືເຊື່ອຊັ້ນ? ອ້າວ ກໍຮູ້ຢູ່ ລາວວ່າ. ນີ້ແຫຼະ ກໍເລີຍຖາມຕໍ່ວ່າ ມື້ອື່ນມີບໍ່ບາດນີ້? ມີ ລາວວ່າ. ເປັນຫຍັງເຈົ້າຄືເຊື່ອວ່າມີ? ເຮົາກໍເບິ່ງມື້ວານ ມື້ນີ້ກໍເປັນມື້ອື່ນຂອງມື້ວານ ລາວກໍວ່າຊັ້ນເນາະ ຕາມຄວາມຈິງ. ອາດຕະມາກໍເລີຍວ່າຟັງ ຄືກັນ ບາງຢ່າງເຮົາບໍ່ຈຳເປັນຕ້ອງເຫັນ ມັນກໍມີ, ບາງຢ່າງເຮົາບໍ່ຈຳເປັນຕ້ອງຮູ້ ມັນກໍມີຂອງມັນຢູ່ແບບນີ້ແຫຼະ. ຄືມື້ອື່ນກໍເປັນມື້ນີ້ຂອງມື້ວານຫັ້ນ ມື້ອື່ນຫັ້ນນະ ແມ່ນບໍ່? ຊາດນີ້ກໍເປັນຊາດໜ້າຂອງຊາດແລ້ວ ດຽວຊາດນີ້ກໍຈະເປັນຊາດແລ້ວຂອງຊາດໜ້າອີກ. ແຕ່ບໍ່ຮູ້ວ່າລາວຈະພິຈາລະນາບໍ່. ການລວມກັນສ່ຳນີ້ ເຮົາກໍເຂົ້າໃຈແລ້ວວ່າ ລາວອັດທະຍາໄສສ່ຳນີ້. ເຖິງເຮົາຈະໄປເວົ້າອີ່ຫຍັງຫຼວງຫຼາຍກໍຕາມ ມັນກໍຍັງບໍ່ເຂົ້າລາວດອກ. ກໍເລີຍເວົ້າແຕ່ສ່ຳນີ້. ຫຼາຍໆຄົນຄິດແບບນີ້ເດ້. ການເຂົ້າຄວາມເຫັນວ່າໂລກນີ້ບໍ່ມີ ໂລກໜ້າບໍ່ມີ ສຸດໂຕ່ງເດ້ນີ້. ຄັນສຸດໂຕ່ງແບບນີ້ ອະນາຄົດໄປໃສ? ອະບາຍເດ້ ອະບາຍເນາະ. ບາງຄົນຄິດວ່າ ພໍ່ບໍ່ມີ ແມ່ບໍ່ມີ. ຄຳວ່າພໍ່ບໍ່ມີ ໝາຍເຖິງວ່າຄຸນຂອງພໍ່ແມ່ທີ່ປະເສີດກວ່າຄົນອື່ນ ມີ? ບໍ່ມີດອກ. ເຮັດດີກັບພໍ່ແມ່ແລ້ວໄດ້ກຸສົນຫຼາຍກວ່າເຮັດກັບຄົນອື່ນ ບໍ່ມີ. ເຮັດຊົ່ວກັບພໍ່ແມ່ແລ້ວຈະໂທດຫຼາຍກວ່າຄົນອື່ນ ບໍ່ມີ. ເຮັດກັບໃຜກໍຄືກັນ ເຮົາຄິດ. ເຫັນບໍ່ ຊ່ວງອັນ 2-3 ປີກ່ອນເນາະ ມີເດັກນ້ອຍໄວລຸ້ນບໍ່ ຄົນໄທເຂົາໄປອອກລາຍການດັງ ຄົນລາວໄປໄດ້ຍິນ ໂອ້ຍ ເຂົ້າກັນອຳລອມອຳລອມເລີຍ. ພໍ່ແມ່ບໍ່ມີບຸນຄຸນອີ່ຫຍັງ ແຄ່ໄປນອນນຳກັນແລ້ວກໍເຮັດໃຫ້ມີລູກ ເຈົ້າກໍຕ້ອງຮັບຜິດຊອບ. ເຈົ້າລ້ຽງເຂົາ ເຈົ້າບໍ່ໄດ້ມີບຸນຄຸນຫຍັງກັບເຂົາ ວ່າຊັ້ນ. ໂທ້ ຄິດໄດ້ແນວໃດ? ບາດຄົນຊ່ອຍໃຫ້ເຈົ້າໄປເປັນເຈົ້າເປັນນາຍ ບອກວ່າມີຄຸນ. ພໍ່ແມ່ໃຫ້ເຈົ້າຕາຫູດັງລີ້ນກາຍໃຫ້ເຈົ້າ ເຈົ້າບອກວ່າບໍ່ມີຄຸນ. ປ້ອນເຂົ້າໃຫ້ເຈົ້າຈົນເຈົ້າກິນເປັນ ເຈົ້າບອກວ່າບໍ່ມີຄຸນ. ສ່ຳນີ້ເຈົ້າຍັງຄິດບໍ່ໄດ້ ຈະເອີ້ນວ່າມີປັນຍາໄດ້ແນວໃດນີ້ນະ? ເຫັນບໍ່? ມັນກໍຫຼາຍກວ່າຄົນອື່ນພຸ້ນຕິບໍ? ແຕ່ວ່າເຂົາຄິດບໍ່ໄດ້ ອັດທະຍາໄສເຂົານ້ອມໄປແນວນັ້ນຢູ່ແລ້ວ. ໄດ້ຍິນຄົນອື່ນເວົ້າປຶບ ແລ່ນເຂົ້າກັນເລີຍ. ມິດສາທິດຖິນີ້ເປັນແບບນີ້ເນາະ. ບາງຄົນເຂົ້າໃຈວ່າສັດອຸບັດຂຶ້ນ ບໍ່ມີດອກ. ບາງຄົນເຂົ້າໃຈວ່າຜູ້ປະຕິບັດດີປະຕິບັດຊອບບໍ່ມີ ພະພຸດທະເຈົ້ານີ້ບໍ່ມີໃນໂລກ. ນີ້ເອີ້ນວ່າມິດສາທິດຖິ. ນີ້ແຫຼະວິບັດສາມປະການ. ພິກຂຸທັງຫຼາຍ, ບຸກຄົນໃນໂລກນີ້ ຫຼັງຈາກແຕກກາຍທຳລາຍແລ້ວ ເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກ ເພາະສີນວິບັດແດ່, ເພາະຈິດວິບັດແດ່, ເພາະທິດຖິວິບັດແດ່. ພິກຂຸທັງຫຼາຍ, ປຽບເໝືອນກັບບຸກຄົນໂຍນລູກສະກາ, ພາສາບ້ານເຮົາຄືໝາກກະລັອກ ຫຼືໝາກລູກເຕົາຫັ້ນນະ, ໂຍນໝາກກະລັອກຂຶ້ນໄປເທິງອາກາດ, ຈະຕົກລົງມາລວງໃດໆກໍຕົກລົງມາຕັ້ງຢູ່ໂດຍດີ. ເພາະມັນມີຫົກຫຼ່ຽມແມ່ນບໍ່? ຫຼ່ຽມໃດມັນກໍຕັ້ງຈຶກຢູ່ເນາະ. ສັນໃດກໍສັນນັ້ນ ເພິ່ນວ່າ. ສາມປະການນີ້ວິບັດຢ່າງໃດຢ່າງໜຶ່ງວິບັດແລ້ວ ຍ່ອມເຂົ້າເຖິງອະບາຍ ທຸຄະຕິ ວິບາກນະລົກ ເພາະວິບັດນັ້ນ. ບາງຄົນສີນບໍ່ດີ, ບາງຄົນຈິດບໍ່ດີ, ບາງຄົນທິດຖິບໍ່ດີ, ບາງຄົນດີບາງຢ່າງ, ບາງຄົນບໍ່ດີທັງໝົດກໍມີ, ເຫັນບໍ່? ແຕ່ຢ່າງໃດຢ່າງໜຶ່ງບໍ່ດີ ມີໂອກາດໄປນະລົກທັງນັ້ນເລີຍ. ບາງຄົນນີ້ໃຈດີງາມເມດຕາ, ໂອ້ຍ ມີເມດຕາກະລຸນາ, ບໍ່ໂລບຢາກໄດ້ຂອງໃຜ, ມີຄວາມເຫັນຕົງພ້ອມ, ເຫັນວ່າຊາດໜ້າມີ ຊາດນີ້ມີ, ການໃຫ້ທານບູຊາບວງສວງມີ, ແຕ່ສີນວິບັດ. ໄອ້ພວກເຮົານີ້ບາງຄັ້ງເປັນແມ່ນບໍ່? ໃຈດີຢູ່ດອກ, ຢາກຊ່ວຍເຫຼືອເກື້ອກູນໝູ່, ມີເມດຕາກະລຸນາຢູ່, ແລ້ວກໍເຫັນຕົງພ້ອມວ່າຊາດນີ້ຊາດໜ້າມີ, ໃຫ້ທານບູຊາບວງສວງ, ແຕ່ສີນຫ້າຂໍ້ມັນຮັກສາຍາກນະດຽວນີ້. ບາງຄົນວິບັດ ແມ່ນບໍ່? ກາຍະກຳສາມ ວະຈີກຳສີ່ ຢ່າງໃດຢ່າງໜຶ່ງວິບັດ ກໍເຂົ້າເຖິງນະລົກໄດ້. ເຂົ້າເຖິງນະລົກໄດ້ເດ້. ບໍ່ແມ່ນຟັງທຳແລ້ວຈະບໍ່ເຂົ້າເຖິງນະລົກ ບໍ່ແມ່ນໄດ໋. ເນາະ ຟັງທຳນີ້ໃຈດີໄດ້ ເຫັນຕົງໄດ້ ສີນວິບັດ ກໍໄປອະບາຍຄືເກົ່າ. ບາງຄົນບັດນີ້ ສີນດີ ຄວາມເຫັນຕົງພ້ອມ ທິດຖິດີ ແຕ່ໃຈບໍ່ຄ່ອຍດີ. ຍາມໃດກໍໂລບ ຢາກໄດ້ຂອງໝູ່ມາເປັນຂອງຕົນ ແລ້ວກໍເປັນຄົນມັກໂກດ ດຽວກໍໂກດ ດຽວກໍໂກດຢູ່ຫັ້ນແຫຼະ. ຕາຍແລ້ວເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກໄດ້ຄືກັນ. ບາງຄົນບັດນີ້ ສິນດີ ໃຈດີ ສິນກໍຮັກສາດີ ຈິດໃຈກໍໂອບເອື້ອອາລີດີ ບໍ່ໂລບຢາກໄດ້ຂອງໃຜ ມີແຕ່ຢາກໃຫ້ໝູ່ເນາະ ມີເມດຕາກະລຸນາຕໍ່ໝູ່ ແຕ່ເຫັນຜິດ ການໃຫ້ທານບູຊາບວງສວງບໍ່ມີຜົນ ຜົນຂອງກຳດີກຳຊົ່ວບໍ່ມີ ແຕ່ໃຈດີຢູ່ ກັບໄປອະບາຍທຸກຄະຕິວິນິບາດໄດ້. ພະພຸດທະເຈົ້າກໍເລີຍບອກວ່າ ບຸກຄົນບາງຄົນໃນໂລກນີ້ ຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງອະບາຍທຸກຄະຕິວິນິບາດນະລົກ ຍ້ອນສິນວິບັດແດ່ ຍ້ອນຈິດວິບັດແດ່ ຍ້ອນທິດຖິວິບັດແດ່ ເໝືອນກັບໂຍນລູກໝາກກະລັອກຂຶ້ນໄປແລ້ວ ລົງມາລວງໃດກໍຍ່ອມຕັ້ງຢູ່ໂດຍດີຊັ້ນນະ. ຄັນເຮົາມີຄົບສາມເລີຍເດ້ ແມ່ຄຳພອນ ກໍຕຽມໂລດພວກເຮົາ ບໍ່ແມ່ນໄດ້ຕົວທຳມະດາ ເຂົາເຮັດວີຊາ ອີ່ຫຍັງເຂົາເອີ້ນ ວີຊາແຂງຂຽວ ວີຊາແດງ ອີ່ຫຍັງເຂົາເຈົ້ານະ ຕະຫຼອດເລີຍ. ເຂົາເປີດໄຟແດງ ໄຟຂຽວໃຫ້ເຮົາຕະຫຼອດ ໄປໄດ້ຕະຫຼອດເດີ ນະລົກນະເຈົ້ານີ້ນະ. ມີບາງຢ່າງກໍຍັງໄປແລ້ວເນາະ ເນາະ ນີ້ຄັນວິບັດມັນເກີດຂຶ້ນເປັນຈັ່ງຊີ້ ຕົງກັນຂ້າມນີ້ລະ. ພະອົງບອກວ່າ ພິກຂຸທັງຫຼາຍ ສົມບັດມີສາມຢ່າງຄືກັນ. ສົມບັດແປວ່າເຖິງພ້ອມ ຄວາມເຖິງພ້ອມດ້ວຍສິນກໍມີ ຄວາມເຖິງພ້ອມດ້ວຍຈິດກໍມີ ຄວາມເຖິງພ້ອມດ້ວຍທິດຖິກໍມີ. ຄັນຕົງກັນຂ້າມກັບເມື່ອກີ້ ພິກຂຸທັງຫຼາຍ ຄວາມເຖິງພ້ອມດ້ວຍສິນເປັນຈັ່ງໃດ? ບຸກຄົນເວັ້ນຂາດຈາກການຂ້າສັດ, ລັກຊັບ, ປະພຶດຜິດໃນກາມ, ເວັ້ນຂາດຈາກການເວົ້າຕົວະ, ສໍ່ສຽດ, ເວົ້າຄຳຫຍາບ, ເວົ້າເພີ້ເຈີ້ຫຼຽວໄຫຼ. ນີ້ແຫຼະ ພິກຂຸທັງຫຼາຍເອີ້ນວ່າສິນສົມບັດ. ຈິດສົມບັດເປັນຈັ່ງໃດ? ພິກຂຸທັງຫຼາຍ ບຸກຄົນບາງຄົນໃນໂລກນີ້ ບໍ່ເພັ່ງເລັງຢາກໄດ້ຂອງຄົນອື່ນມາເປັນຂອງຕົນ, ບໍ່ພະຍາດບາດມາດຮ້າຍຜູ້ອື່ນ. ນີ້ແຫຼະເອີ້ນວ່າຈິດສົມບັດ. ພິກຂຸທັງຫຼາຍ ທິດຖິສົມບັດເປັນແນວໃດ? ບຸກຄົນບາງຄົນໃນໂລກນີ້ມີຄວາມເຫັນຖືກຕ້ອງບໍ່ວິປະລິດ ຄືເຫັນວ່າການໃຫ້ທານບູຊາບວງສວງມີຜົນ, ຜົນຂອງກຳດີກຳຊົ່ວມີ, ໂລກນີ້ມີ, ໂລກອື່ນມີ, ຄຸນຂອງພໍ່ຂອງແມ່ມີ, ສັດຜູ້ອຸບັດຂຶ້ນມີ, ສະມະນະພາມຜູ້ປະພຶດດີປະຕິບັດຊອບ ຮູ້ແຈ້ງເອງແລ້ວ ສັ່ງສອນໃຫ້ຄົນອື່ນຮູ້ຕາມມີໃນໂລກ. ນີ້ແຫຼະເອີ້ນວ່າທິດຖິສົມບັດ. ພິກຂຸທັງຫຼາຍ ບຸກຄົນບາງຄົນໃນໂລກນີ້ ຫຼັງຈາກແຕກກາຍທຳລາຍແລ້ວ ເຂົ້າເຖິງສຸຄະຕິໂລກສະຫວັນ ເພາະສິນສົມບັດແດ່ ເພາະຈິດສົມບັດແດ່ ເພາະທິດຖິສົມບັດແດ່. ເວົ້າຄືເກົ່າເລີຍ ເໝືອນກັບໂຍນລູກໝາກກະລັອກຂຶ້ນ ຕົກລົງມາລວງໃດກໍຕາມ ຍ່ອມຕັ້ງຢູ່ໂດຍດີສັນໃດ. ຄົນບາງຄົນໃນໂລກນີ້ຄືກັນ ແຕກກາຍທຳລາຍແລ້ວເຂົ້າເຖິງສະຫວັນ ເພາະສິນສົມບັດກໍໄດ້ ເພາະຈິດສົມບັດກໍໄດ້ ເພາະທິດຖິສົມບັດກໍໄດ້. ບາງຄົນນີ້ນະ ມີສິນດີໆ ໃຈນີ້ພະຍາບາດມາດຮ້າຍໝູ່ ຄວາມເຫັນຜິດກໍຍັງມີ ແຕ່ຕອນໃກ້ຕາຍດັນໃຈດີ ຖິ້ມທິດຖິໄດ້ໃຈດີ ໄອ້ສິນນັ້ນກໍເລີຍເປັນປັດໄຈໃຫ້ເຂົ້າເຖິງສຸຄະຕິໂລກສະຫວັນໄດ້. ບາງຄົນນີ້ສິນບໍ່ຄ່ອຍດີດອກ ເຫັນກໍເຫັນຜິດອີກຕ່າງຫາກ ແຕ່ມີເມດຕາກະລຸນາຕໍ່ໝູ່ດີໆ ຫຍິບຍື່ນແບ່ງປັນດີໆ ບໍ່ຢາກໄດ້ຂອງໃຜຫັ້ນນະ ບໍ່ພະຍາບາດມາດຮ້າຍ ມີເມດຕາ ມີກະລຸນາດີ ເປັນກຸສົນບໍ່? ຕ່າງແຕ່ວ່າເຂົາບໍ່ມີກຸສົນຂໍ້ສິນ ບໍ່ມີກຸສົນຂໍ້ທິດຖຸຊຸກຳ ແຕ່ວ່າໃກ້ຕາຍມາ ໃຈດັນດີ ມັນກໍໄປສະຫວັນໄດ້. ແຕ່ບາງຄົນບໍ່ເນຍ ສິນກໍວິບັດ ຈິດກໍບໍ່ຄ່ອຍດີ ຄືພວກເຮົາບໍ່? ແຕ່ວ່າມີຄວາມເຫັນຕົງຢູ່ພວກເຮົານີ້ເນາະ ເທື່ອສິນກໍດ່າງໆ ບ່ອຍໆ ກໍໂກດໝູ່ຢູ່ດຸໆ ຢູ່ພວກເຮົານີ້ກໍໄດ້. ແຕ່ວ່າໄອ້ທິດຖິຄວາມເຫັນນັ້ນມັນເປັນກຸສົນ ຕອນໃກ້ຕາຍໃຈດັນດີ ກໍໄປສູ່ສຸຄະຕິໂລກສະຫວັນໄດ້ ຍ້ອນທິດຖິສົມບັດນັ້ນເປັນທຶນເນາະ. ຄັນບາງຄົນມີຫຼາຍກວ່ານີ້ກໍແຮ່ງດີແມ່ນບໍ່? ຄັນມີຄົບຖ້ວນສົມບູນເລີຍກໍແຮ່ງດີນັ້ນແຫຼະ. ສາມຢ່າງ ສິນສົມບັດ ຈິດສົມບັດ ທິດຖິສົມບັດ ກໍແນ່ນອນແຫຼະວ່າເຮົາ ກາຣັນຕີການໄປສູ່ສຸຄະຕິຂອງພວກເຮົາ. ຕ້ອງພະຍາຍາມເດ້. ຕອນນີ້ຍັງບໍ່ຄັນໄດ້ ບໍ່ເປັນຫຍັງ, ແຕ່ຕອນຕໍ່ໄປຕ້ອງດີກວ່ານີ້. ບາງຄົນນີ້ຕອນນີ້ດີ ດີໝົດເລີຍ, ສິນສົມບັດກໍດີ, ຈິດສົມບັດກໍດີ, ທິດຖິສົມບັດກໍດີ, ແຕ່ເວລາໃກ້ຕາຍ ດັນໃຈບໍ່ດີ, ອະບາຍອີກໄດ໋ ນີ້ກໍໄດ້ເດ້, ອະບາຍເດ້. ແຕ່ວ່າມັນກໍຍັງໄຄກັບພວກເຮົາດອກເນາະ. ຄັນພວກເຮົາບໍ່ຝຶກເລີຍ, ເຂົາຜູ້ຝຶກ ຕອນໃກ້ຕາຍໂອກາດໃຈດີມັນກະຫຼາຍເປີເຊັນກວ່າພວກເຮົາຫັ້ນນະ. ຄັນທຽບເປັນເປີເຊັນ ເຂົາ 90 ເຮົາກໍຊິມີຢູ່ 3 ເປີເຊັນພວກເຮົາ. ພວກເຂົາຝຶກແມ່ນບໍ່? ເຮົາກໍເລີຍຈຳເປັນຕ້ອງຝຶກ, ຝຶກເຮັດສິນຂອງເຮົາໃຫ້ດີ ຄືກາຍວາຈາດີ. ຝຶກເຮັດໃຈຂອງເຮົາໃຫ້ດີ ກໍຄືບໍ່ໂກດ, ບໍ່ໂລບຢາກໄດ້ຂອງຄົນອື່ນມາເປັນຂອງຕົນ. ຝຶກເຮັດຄວາມເຫັນເຮົາໃຫ້ຕົງ, ກໍຕ້ອງອາໄສສຸດຕະນີ້ແຫຼະມາລັບມັນຢູ່ເລື້ອຍໆ, ປັນຍາເຮົານີ້. ໃນຄວາມເຫັນຕົງກໍຄືໂຕປັນຍາ. ຄັນບໍ່ມີການຟັງນີ້ເຫັນຜິດເດ້ນີ້ພວກເຮົາເນາະ. ມາສັງເກດເບິ່ງເຮົາເອງແໝ, ແຕ່ກ່ອນຕອນເຮົາບໍ່ເຄີຍໄດ້ສະດັບຮັບຟັງເລີຍ ເຫັນຜິດທັງນັ້ນແຫຼະ. ແຕ່ຫຼັງຈາກຟັງມາແລ້ວ ມັນເລີ່ມເຫັນຕົງຂຶ້ນເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍ. ນີ້ ໄອ້ຄວາມເຫັນຕົງນີ້ມັນກໍຕ້ອງໄດ້ອາໄສການຟັງ. ອາໄສການຟັງແລ້ວບໍ່ພໍເດ້ ກໍຕ້ອງເອົາໄປຈະເລີນພາວະນານຳຕື່ມ. ຄັນເຮົາເປັນແບບນີ້ກໍດີໄປແມ່ນບໍ່? ຢ້ານແຕ່ວ່າພວກເຮົານີ້ນະ ດັນໄປຄົບຄົນຜິດນະ, ໄປຄົບຄົນຜິດ, ຄົບຄົນພານ, ພານເຂົາບໍ່ພາຮັກສາສິນ, ພານເຂົາບໍ່ພາຮັກສາຈິດ, ພານເຂົາບໍ່ພາຮັກສາທິດຖິ, ເຂົາມີແຕ່ພາໄປທາງບໍ່ດີຢ່າງດຽວເລີຍ, ເຮົາກໍຈະວິບັດໄປ. ສະນັ້ນຕອນນີ້ເວລານີ້ເນາະ ຕາມພະພຸດທະເຈົ້າບອກເລີຍ ຂິບປະເມວະ ໄວທີ່ສຸດ. ຂິບປັງ ຂິບປັງ ແປວ່າໄວ ເອວະ ເທົ່ານັ້ນ. ເຮັດໂດຍໄວເທົ່ານັ້ນ ເພິ່ນວ່າ ຢ່າຜັດວັນປະກັນພຸ່ງ. ເອົາຕອນນີ້ແຫຼະ ດຽວນີ້ແຫຼະ. ບໍ່ແນ່ເດ້ນີ້ ອາຈານເວດຍ່າງອອກໄປ ສະດຸດຫົວຄັນໄດ ລົ້ມກິ້ງ ມັນຄໍຫັກຕາຍກໍມີເດ້. ອາດຈະບໍ່ມີໂອກາດເດ້ ແມ່ນບໍ່? ອາດຈະບໍ່ມີໂອກາດ. ຄວາມຕາຍນີ້ແຂນຄໍສຸບາດຍາມ ຕື່ນມື້ອື່ນເຊົ້າເຫັນໜ້າຈັ່ງວ່າຫຍັງ. ເຄີຍມີມານແມ່ນບໍ່? ມານໄປເວົ້າຕໍ່ໜ້າພະພຸດທະເຈົ້າ ຊີວິດຂອງສັດທັງຫຼາຍຍາວ ຄົນດີບໍ່ຄວນດູໝິ່ນໃນອາຍຸນັ້ນ, ຄວນເຮັດຕົວເອງເໝືອນກັບເດັກນ້ອຍທີ່ຍັງບໍ່ຢ່ານົມ ລາວວ່າ. ເປັນຈັ່ງໃດເດັກນ້ອຍບໍ່ຢ່ານົມ? ບໍ່ຮູ້ເລື່ອງບໍ່ຮູ້ລາວອີ່ຫຍັງ, ເພີນໄປໄດ້ຫຼິ້ນຂີ້ຕົມ ໄດ້ຫຼິ້ນຂີ້ ຫຼິ້ນຮອດອຸດຈາລະຕົວເອງແມ່ນບໍ່? ມ່ວນຢ່າງດຽວ ມ່ວນຢ່າງດຽວພວກທ່ານເອີຍ ວ່າຊັ້ນ. ຍືນຢູ່ດອກຊີວິດພວກທ່ານນີ້ນະ. ພະພຸດທະເຈົ້າກໍເລີຍວ່າ ມານເອີຍ ເຈົ້າຢ່າມາກ່າວຢູ່ນັ້ນເຖາະ. ພະອົງກໍເລີຍບອກວ່າ ຊີວິດຂອງສັດທັງຫຼາຍນີ້ນ້ອຍດຽວ, ຄົນດີຄວນດູໝິ່ນໃນຊີວິດ. ຄຳວ່າດູໝິ່ນຊີວິດນີ້ນະ ບໍ່ແມ່ນໄປດູຖູກຊີວິດເດ້. ດູໝິ່ນຊີວິດໝາຍເຖິງວ່າ ເຈົ້າມີໜ້ອຍເນາະ, ເຈົ້າຕ້ອງຟ້າວເຮັດເດີ ຄຸນງາມຄວາມດີ. ຄວນປະພຶດເໝືອນກັບຄົນໄຟໄໝ້ສີສະ ເພິ່ນວ່າ ເພາະຄວາມຕາຍຈະບໍ່ມາເຖິງບໍ່ມີ. ຄົນລະເລື່ອງເລີຍ ພະພຸດທະເຈົ້າກັບພະຍາມານ. ມານນີ້ເປັນຫຍັງ? ອັນທະພານ ເຫັນບໍ່? ພະພຸດທະເຈົ້າ ສັບບຸລຸດ ສັບປຸລິສະ ຫຼື ສັບບຸລຸດ ຕ່າງກັນບໍ່? ທຳຂອງສອງຄົນນີ້ຕ່າງບໍ່? ຕ່າງເຫຼືອເກີນ. ພະພຸດທະເຈົ້າຕັດໄວ້ແບບນີ້ວ່າ ພິກຂຸທັງຫຼາຍ ດິນກັບຟ້າຫ່າງກັນໄກ. ຟ້າກັບດິນນີ້ນະ ໄກບໍ່ນີ້? ໄກ. ຂອບມະຫາສະໝຸດຝັ່ງພີ້ກັບຂອບມະຫາສະໝຸດຝັ່ງພຸ້ນຫ່າງກັນໄກ. ທິດຕາເວັນຕົກກັບທິດຕາເວັນອອກຫ່າງກັນໄກ. ພິກຂຸທັງຫຼາຍ, ແຕ່ທຳຂອງສັດບຸລຸດກັບທຳຂອງອະສັດບຸລຸດຫ່າງກັນໄກກວ່າຫັ້ນອີກ ເພິ່ນວ່າ. ໄກກວ່າຫັ້ນອີກເດ້ ເພິ່ນວ່າ. ເພາະມັນເປັນຄົນລະທາງເລີຍ. ມັນຈະອອກໄກກັນໄປເລື້ອຍໆ. ຄົນພານສອນແຕ່ແນວບໍ່ດີ, ພາເຮັດແຕ່ແນວບໍ່ດີ. ບັນດິດສອນແຕ່ແນວດີ, ພາເຮັດແຕ່ແນວດີ. ຈຶ່ງຕ່າງກັນໄກນະ. ພະຍາມານບອກວ່າ ຊີວິດຍືນ, ຢ່າດູໝິ່ນມັນເດີ. ເຮັດຄືເດັກນ້ອຍບໍ່ຄັນຢ່ານົມນີ້. ບໍ່ມາງ່າຍໆດອກ ໄອ້ຄວາມຕາຍຫັ້ນນະ. ພະ ພຸດທະເຈົ້າຄົນລະເລື່ອງເລີຍ ຊີວິດເດັກນ້ອຍ ຄົນດີບັນດິດຄວນດູໝິ່ນມັນ ໃຫ້ປະພຶດເໝືອນຄົນຖືກໄຟໄໝ້ສີສະ ເພາະຄວາມຕາຍຈະບໍ່ມາເຖິງບໍ່ມີເດີ້. ເຕືອນໃຫ້ພວກເຮົາຢ່າປະໝາດ. ອັນນີ້ຄືກັນເນາະ ກະບໍ່ໄດ້ເວົ້າຫຍັງຍາວ. ຄັນຜູ້ໃດມີຄຳຖາມອັນໃດ ອາດຈະໄດ້ຖາມແມ່ຄຳພອນ ອຸດສ່າມາແຕ່ໄກ. ບໍ່ໃຫ້ຂ້ານ້ອຍຖາມອີ່ຫຍັງເລີຍອາຈານ ຂາດທຶນລະຊິວ່າເນາະ. ກະນຳຄາຖາທຳມະນີ້ມາເວົ້າສູ່ຟັງພໍປະມານ. ຫາກທ່ານໃດມີຄວາມປະສົງຢາກຈະເອົາທຳມະຂໍ້ໃດມາສົນທະນາ ມີບັນຫາໃດມາຖາມ ກໍສາມາດເອົາມາຖາມໄດ້. ເອົາໄມໄປກໍໄດ້ນະ. ຍາດຕິທຳໄດ້ມີຂໍຫຍັງບໍ່ຄະ? ເອົາສຳລັບຜູ້ໄກເນາະ ເອົາຜູ້ໄກກໍໄດ້ເດີ ເອົາຜູ້ໄກກ່ອນ. ຜູ້ໃດຈະກັບເນາະ? ກັບບໍ່ ບ້ານກາງໂພສີນີ້? ໂອ້ ໂດຍ ເກືອບບໍ່ໄດ້ມາເນາະ ບ້ານກາງໂພສີນີ້ເນາະ. ເດ້ ຍ້ອນບຸນນີ້ນີ້ ບຸນພະອາຈານດຶງມາ. ໂດຍ ຂ້ານ້ອຍມີຄຳຖາມຫຍັງບໍ່ ເພື່ອເສີມປັນຍາຕື່ມອີກບໍ່? ນ້ອງຫຼ້າເດ້ ພະອາຈານມີຫຍັງສົນທະນາໄດ້. ພະອາຈານຖາມເອງ ຮະ? ຖາມເອງ ລືມຄຳຖາມບໍ່? ລືມລະ ລືມ. ຖ້າບໍ່ມີຄຳຖາມຫຍັງ ຈະໃຫ້ພະອາຈານໄດ້ພັກຜ່ອນ. ໂດຍ ໂດຍ ຂ້ານ້ອຍຂໍໂອກາດຖາມພະອາຈານ ໄຟມາໃກ້ໂຕເຮົາທີ່ສຸດແລ້ວ ເຮົາຊິກຽມຕົວຈັ່ງໃດໃຫ້ມັນທັນທີ່ສຸດຫັ້ນນະ ຂ້ານ້ອຍ ຄືຄວາມຕາຍມັນມາຫາເຮົາໄວທີ່ສຸດຊັ້ນນີ້ ເຮົາຊິກຽມຕົວຢ່າງໃດ? ໂດຍ ສາທຸ. ເຮົາຊິກຽມຕົວແນວໃດ? ເວົ້າໄປແລ້ວເມື່ອກີ້ນີ້ເນາະ ຕອບແລ້ວເດ້. ຂິບປະເມວະ ນິບພານະຄະມະນັງມັກຂັງ ຂິບປະເມວະ ວິໂສທະເຍ ຊຳລະຫົນທາງໃຫ້ໄວທີ່ສຸດ. ແມ່ນຫຍັງລະຫົນທາງ? ສີນ ສະມາທິ ປັນຍາເນາະ. ຄວາມຕາຍໃກ້ເຂົ້າມາແລ້ວກໍແຮ່ງບໍ່ປະໝາດ ຮັກສາຈິດໃຫ້ດີໆ ຮັກສາຈິດໃຫ້ໄດ້ລະ ເຮັດໃຫ້ກຸສົນເກີດ ເອີ້ນວ່າຮັກສາຈິດ. ບໍ່ແມ່ນເອົາກຸນແຈມາລັອກໄວ້ ບໍ່ແມ່ນເດ້ ຄືເຮັດກຸສົນໃຫ້ເກີດຂຶ້ນເລື້ອຍໆນັ້ນແຫຼະ. ກຸສົນອັນໃດພໍເຮັດໄດ້ຕ້ອງເຮັດ ທຸກຢ່າງເລີຍ ກຸສົນທຸກຢ່າງຕ້ອງຟ້າວເຮັດ. ບາງເທື່ອບາງຄົນນີ້ ຮ່າງກາຍບໍ່ແຂງແຮງເນາະ ຕີນມືຍົກບໍ່ໄດ້ ເປັນອຳມະພຶກອຳມະພາດແລ້ວ ຄວາມຕາຍມາຮອດ ເຈົ້າກໍຕ້ອງຄິດດີໆ ຄິດແຕ່ແນວດີໆ ໃຫ້ມັນເກີດກຸສົນ ຫຼືໃສ່ໃຈຮ່າງກາຍຂອງຕົວເອງນັ້ນແຫຼະ ບໍ່ທ່ຽງເນາະ ເບິ່ງແມ້ ແຕ່ກ່ອນຂ້ອຍກໍຍ່າງໄດ້ໄປເປັນ ດຽວນີ້ເຮັດແບບນັ້ນບໍ່ໄດ້ແລ້ວ ບໍ່ມີອີ່ຫຍັງທ່ຽງເນາະ ມັນເປັນທຸກເນາະ ຊາດພົບນີ້ມັນເປັນທຸກແບບນີ້ເນາະ ແລະທຸກຄົນຕ້ອງຕາຍເນາະ. ສະຕິປັນຍາເທົ່ານັ້ນທີ່ມັນເກີດຂຶ້ນ ມັນເບື່ອໜ່າຍເລີຍເດ້ ເບື່ອໜ່າຍແລ້ວ ກໍຕ້ອງເຮັດມັນດຸເຂົ້າ ດຸເຂົ້າ ດຸເຂົ້າ ພິຈາລະນາດຸເຂົ້າ ດຸເຂົ້າ ມີໂອກາດບັນລຸມັກຜົນນິບພານໄດ້ເພາະເລື້ອຍໆ ທຸກຄັ້ງທີ່ເບື່ອໜ່າຍກໍຄືປັນຍາ ກຸສົນຂັ້ນປັນຍາມັນເກີດຂຶ້ນ. ດຽວນີ້ເຮົາບໍ່ເບື່ອ ດຽວນີ້ເວົ້າຊື່ໆ. ໃສ່ໄມເດີ. ໂດຍ ນ້ອມນະມັດສະການພະອາຈານ ແລະເຮົາຊິຄວນເຮັດແນວໃດຈັ່ງຊິໃຫ້ມັນເບື່ອໄດ້ງ່າຍໆ? ນີ້ແຫຼະ ນີ້ແຫຼະເປັນສິ່ງທີ່ຕ້ອງຖາມ ເຮັດແນວໃດມັນຊິເບື່ອ? ເຮົາບໍ່ຕ້ອງເຮັດ ຂໍໃໝ່ ເຮົາບໍ່ຕ້ອງບອກມັນໃຫ້ເບື່ອ ບໍ່ຕ້ອງຢາກເບື່ອ ແຕ່ຄັນເຫັນຄວາມຈິງຕອນໃດມັນເບື່ອຕອນນັ້ນ. ເຈົ້າແຄ່ເຮັດໃຫ້ມັນເຫັນຄວາມຈິງ. ດຽວນີ້ເຮົາບໍ່ເຫັນຄວາມຈິງ ດຽວນີ້ເຮົາເຫັນແຕ່ສົມມຸດອະ ເຮົາ ເຂົາ ຕາຂ້ອຍ ຫູຂ້ອຍ ດັງຂ້ອຍ ເຂົາດ່າຂ້ອຍ ເຂົາລັກຂະໂມຍຂ້ອຍ ເຂົາທຸບຕີຂ້ອຍ ເຂົານິນທາຂ້ອຍ ບໍ່ແມ່ນຄວາມຈິງຈັກໜ້ອຍ ມັນຊິເບື່ອຈັ່ງໃດ? ຄັນເຫັນຄວາມຈິງຕອນໃດ ອໍ ມັນເປັນພຽງຮູບພຽງນາມ ເປັນ ປັນພຽງຂັນຫ້າ ເປັນພຽງອາຍະຕະນະຫົກ ເປັນພຽງທາດ 18 ທີ່ມັນເກີດຂຶ້ນ ຕັ້ງຢູ່ ດັບໄປ. ຄວາມດີກໍເກີດແລະດັບ ຄວາມຊົ່ວກໍເກີດແລະດັບ ຮູບກໍເກີດແລະດັບ ນາມກໍເກີດແລະດັບ. ໄອ້ຄວາມເບື່ອໜ່າຍນີ້ນະ ມັນອາໄສຄວາມຈິງເທົ່ານັ້ນ. ຄັນບໍ່ເຫັນຄວາມຈິງ ບໍ່ມີທາງເບື່ອໜ່າຍ. ຄັນຊັ້ນເຮັດໃດເຮົາເຫັນຄວາມຈິງ? ວິປັດສະນາ. ວິປັດສະນາຄືຫຍັງ? ກໍເຮັດປັນຍາໃຫ້ເກີດຂຶ້ນ. ປັນຍານັ້ນແຫຼະມັນເຫັນຄວາມຈິງ. ເຫັນຄວາມຈິງຕອນໃດ ມັນເບື່ອເອງໂດຍອັດຕະໂນມັດຕອນນັ້ນ. ເຮົາບໍ່ຕ້ອງໄປບອກມັນໃຫ້ເບື່ອ ມັນເບື່ອເອງ. ແມ່ນ. ຄັນເບື່ອແລ້ວ ສິນມັນຈະດີຂຶ້ນບາດນີ້. ມັນຈະບໍ່ຍິນດີໄປການຂ້າໄປແກງຜູ້ໃດແຫຼະ. ບໍ່ມີສາລະອີ່ຫຍັງເລີຍ. ບໍ່ຍິນດີໃນການໄປແຍ່ງ ໄປຊິງ ໄປລັກ ໄປໂກງ ໄປຂະໂມຍ. ມັນບໍ່ເຫັນສາລະເດ້. ມັນເຫັນຄວາມຈິງແລ້ວ ບໍ່ມີອີ່ຫຍັງທ່ຽງແທ້ຈັກໜ້ອຍເລີຍ, ບໍ່ມີສາລະເລີຍເດ້ເນາະ. ໜ້າທີ່ຂອງເຮົາກໍຄືເຮັດໃຫ້ເຫັນຄວາມຈິງ. ແຕ່ດຽວນີ້ບໍ່ແມ່ນນະ. ຮູ້ຢູ່ດອກວ່າຄິ້ວນີ້ບໍ່ແມ່ນຂອງເຮົາ, ດັງນີ້ກໍບໍ່ແມ່ນຂອງເຮົາ, ແຕ່ຍັງໄປສັກຢູ່ ໄປເສີມຢູ່ ແມ່ນບໍ່? ໜ້າຜາກນີ້ກໍບໍ່ແມ່ນຂອງເຮົາດອກ. ໂອ້ຍ ມັນໄປສີດອີ່ຫຍັງເຂົ້າໄປກັບອັນນັ້ນ ແມ່ນບໍ່? ມັນບໍ່ເຫັນຄວາມຈິງ. ມັນເຫັນຕອນຟັງ. ເອີ ແມ່ນຄວາມຄູບາອາຈານເວົ້າ, ແມ່ນຄວາມພະພຸດທະເຈົ້າເວົ້າ. ບຶດດຽວ ໂອ້ຍ ໄປຫົວຊີດສະອ້ອຍນຳກັນເລີຍ. ສົ່ງຮູບໃຫ້ແດ່ແມ່ຕາ, ສົ່ງຮູບໃຫ້ແດ່ ເພິ່ນວ່າແດ່. ຊິເຊັກອິນກ່ອນ. ເອີ ມາແລ້ວນີ້ ໄອ້ຄວາມຫຼົງເຂົ້າມາເລີຍເດ້. ແຕ່ວ່າທຳມະຊາດຂອງພວກເຮົາ, ພວກເຮົາຖິ້ມບໍ່ໄດ້ພວກນີ້. ເຮົາກໍເລີຍຕ້ອງເປັນໄປແບບນີ້. ແຕ່ວ່າເຮັດຈັ່ງໃດໃຫ້ມັນເກີດຂຶ້ນແດ່? ເຖິງມັນຈະເກີດຂຶ້ນດົນໆເທື່ອໜຶ່ງ, ແຕ່ຕ້ອງເຮັດໃຫ້ມັນເກີດ. ແລ້ວກໍໂອກາດຕໍ່ໄປກໍຕ້ອງເຮັດໃຫ້ມັນເກີດດຸເຂົ້າ ດຸເຂົ້າ ດຸເຂົ້າ ດຸເຂົ້າ. ສຸດທ້າຍມັນເບື່ອເອງເນາະ. ເຖິງເຮົາບໍ່ຢາກເບື່ອ ມັນຈະເບື່ອບາດນີ້. ວ່າຊັ້ນເດີ ເຮັດແນວໃດໃຫ້ມັນເບື່ອ? ເຮັດໃຫ້ມັນເຫັນຄວາມຈິງ. ມັນເຫັນຄວາມຈິງຈຶ່ງເບື່ອເນາະ. ຂໍອະນຸຍາດອາຈານເພິ່ນຕິດຕໍ່ ທຳໄມເພິ່ນ? ໂດຍ ຂໍອະນຸຍາດພະອາຈານ ຂ້ານ້ອຍຂໍຖາມ ອັນ ເຮົາສ້າງບຸນນີ້ຄວນອະທິຖານບໍ່ ຫຼືວ່າບໍ່ຄວນອະທິຖານ ຫຼືວ່າ ແລະອະທິຖານ ແລະອະທິຖານແບບໃດ ພະອາຈານ? ໂອ້ ຄວາມຈິງນະ ຄຳຖາມນີ້ຕອບດຸໆນີ້ ເອົາຄຳເວົ້າຜູ້ເຖົ້າມາຕອບກັນນະ. ຜູ້ເຖົ້າເວົ້າຈັ່ງໃດລະ? ຈື່ຜູ້ເຖົ້າເດ້. ຜູ້ເຖົ້າບອກວ່າ ຄັນເຮັດບຸນບໍ່ປາດຖະໜາຕັ້ງ ຊິເອົາຫຍັງເປັນທີ່ເພິ່ງ? ຄັນມີແຕ່ປາດຖະໜາ ບຸນບໍ່ໄດ້ກໍ່ສ້າງ ມັນຊິໄດ້ແມ່ນບ່ອນໃດເດ້ນໍ? ອັນນີ້ຜູ້ເຖົ້າເວົ້າເນາະ. ໃຫ້ເຮົາມາພິຈາລະນານຳກັນແບບນີ້. ບຸນບາງຢ່າງເປັນປາລະມີ, ບຸນບາງຢ່າງບໍ່ເປັນປາລະມີ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ສົມມຸດວ່າ ພວກລວຍນີ້ນະ ຖວາຍທີ່ດິນ 1000 ເຮັກຕາ, ແຕ່ພວກລວຍເຮັດແລ້ວສະບາຍໃຈ ບໍ່ປາດຖະໜາຫຍັງ ມີຄວາມສຸກ. ໄດ້ບຸນບໍ່? ໄດ້ບຸນ ແຕ່ບໍ່ເປັນປາລະມີ. ຕົງກັນຂ້າມ ບາດນີ້ ພໍ່ສີຖວາຍດິນ 1 ໄຮ່, ເອົ້າ ບໍ່ຮອດດອກ ຖວາຍປົ່ນຖ້ວຍໜຶ່ງ ກັບເຂົ້າຕິບໜຶ່ງ. ແຕ່ພໍ່ສີບອກວ່າ ຂໍບຸນນີ້ຈົ່ງເປັນປັດໄຈແກ່ພະນິບພານເຖີດ. ພໍ່ລວຍໄດ້ແຕ່ບຸນ, ແຕ່ພໍ່ສີໄດ້ທັງບຸນ ໄດ້ທັງປາລະມີ, ເພາະນຳອອກຈາກທຸກ. ພະສຳມາສຳພຸດທະເຈົ້າຂອງພວກເຮົານີ້ນະ ຖືກພະຍາກອນວ່າຈະຕັດສະຮູ້ກ່ອນໜ້ານີ້ສີ່ອະສົງໄຂຍິ່ງດ້ວຍແສນກັບ. ແຕ່ຖາມວ່າກ່ອນໜ້າເພິ່ນບໍ່ໃຫ້ທານເລີຍບໍ? ໃຫ້. ກ່ອນໜ້າບໍ່ໄດ້ຮັກສາສິນເລີຍບໍ? ເຮັດ. ຈະເລີນເນກຂຳມະບໍ? ອອກບວດກໍເຄີຍ. ຈະເລີນປັນຍາບໍ? ມີຂັນຕິ ມີວິລິຍະບໍ? ເຄີຍໝົດເລີຍ. ແຕ່ວ່າບໍ່ໄດ້ອະທິຖານໃຫ້ບັນລຸນິບພານ, ບໍ່ໄດ້ອະທິຖານໃຫ້ບັນລຸສັບພັນຍຸຕະຍານ, ກໍເລີຍບໍ່ຄັນເອີ້ນວ່າບາລະມີຕອນນັ້ນ, ເປັນແຄ່ບຸນ, ເພາະມັນບໍ່ນຳອອກຈາກທຸກ. ມັນເຮັດໃຫ້ເຈົ້າວົນວຽນໃນຕາຍວຽນເກີດຢູ່ນີ້, ແຕ່ສົ່ງໃຫ້ເຈົ້າມີຄວາມສຸກ, ໄດ້ຮັບຜົນຂອງມັນ. ສະນັ້ນທີ່ແມ່ອອກເພິ່ນຖາມວ່າ ເຮັດບຸນຄວນປາດຖະໜາບໍ່? ຄວນທີ່ສຸດເລີຍ. ຄວນ. ໂດຍສະເພາະປາດຖະໜາໃຫ້ບັນລຸມັກຜົນນິບພານ. ຕ້ອງປາດຖະໜາໃຫ້ຖືກ ທີ່ສຸດກໍຄືມັກຜົນນິບພານເດ້. ແຕ່ບໍ່ໄດ້ໝາຍຄວາມວ່າຢ່າງອື່ນຈະປາດຖະໜາບໍ່ໄດ້. ອ້າວ ເບື້ອງຕົ້ນ ຂໍບຸນນີ້ຈົ່ງເປັນປັດໄຈແກ່ພະນິບພານເຖີດ. ແຕ່ຖ້າຫາກຂ້າພະເຈົ້າຍັງບໍ່ບັນລຸນິບພານໂດຍໄວນີ້ ຂໍໃຫ້ໄດ້ເກີດໃນປະເທດອັນສົມຄວນ ໄດ້ເກີດໃນຕະກູນເປັນສຳມາທິດຖິແດ່. ບໍ່ຕ້ອງການພໍ່ແມ່ທີ່ເປັນມິດສາທິດຖິ ຈະພາເຮົາໄປບ່ອນບໍ່ດີແມ່ນບໍ່? ໃຫ້ໄດ້ພໍ້ກັນລະຍານະມິດ ໃຫ້ຂ້ອຍຍິນດີໃນການໄດ້ຟັງທຳນຳ. ເຮົາຕ້ອງອະທິຖານແບບນີ້ເດ້ ສຸດທ້າຍກໍຕ້ອງບັນລຸຜົນນິບພານຄືເກົ່າ. ຮູ້ຈັກສະຕີບ ຈັອບບໍ່? ສະຕີບ ຈັອບ ມາກ ຊັກເຄີເບີກ ຜູ້ເຮັດເຟສບຸກນີ້ນະ ເອລອນ ມັສ ລວຍບໍ່ພວກນີ້? ລວຍເນາະ. ແຕ່ເປັນຫຍັງຄືບໍ່ຮູ້ຈັກສາສະໜາເລີຍ? ບໍ່ໄດ້ກັນລະຍານະມິດເລີຍ, ບໍ່ໄດ້ຟັງທຳເລີຍ, ບໍ່ປາດຖະໜາພໍ້ກັນລະຍານະມິດ. ເຂົາບໍ່ປາດຖະໜາເນາະ. ສະນັ້ນ ຜູ້ໃດຈະປະຕິເສດຈັ່ງໃດກໍຕາມ ແຕ່ຄວາມຈິງມັນຄືເປັນແບບນີ້. ເຂົາເຮັດທານດີບໍ່ ຈັ່ງລວຍຂະໜາດນັ້ນ? ທານສົ່ງຜົນບໍ່? ກໍສົ່ງຜົນໃຫ້ເຂົາມີຄວາມສຸກ, ແຕ່ວ່າເຂົາບໍ່ໄດ້ພໍ້ສາສະໜາ, ບໍ່ໄດ້ພໍ່ແມ່ທີ່ເປັນສຳມາທິດຖິ, ບໍ່ໄດ້ປະເທດອັນສົມຄວນຊ້ຳ. ແມ່ນບໍ່? ເພາະບໍ່ມີຮອດອັນກັນລະຍານະມິດຢູ່ຫັ້ນ ແລະກໍບໍ່ໄດ້ພໍ້ກັນລະຍານະມິດ, ບໍ່ໄດ້ຟັງທຳ, ວິບັດບໍ່ບາດນີ້? ກໍວິບັດ ແມ່ນບໍ່? ຄັນສົມມຸດແມ່ອອກເປັນຄົນປາດຖະໜາບາດນີ້ວ່າ ຂໍບຸນນີ້ຈົ່ງເປັນປັດໄຈແກ່ພະນິບພານ, ແຕ່ຖ້າຫາກຍັງບໍ່ເຖິງພະນິບພານ, ຂໍບຸນນີ້ຈົ່ງເປັນປັດໄຈ ຢ່າໃຫ້ຂ້າພະເຈົ້າໄປເກີດໃນອະບາຍະພູມທັງສີ່ເລີຍ. ໃຫ້ເກີດໃນປະເທດທີ່ສົມຄວນ, ຄັນໄດ້ເກີດເປັນມະນຸດກໍໄດ້, ມີນັກປາດບັນດິດ, ພໍ່ແມ່ຂໍໃຫ້ເປັນສຳມາທິດຖິ, ຂໍໃຫ້ໄດ້ພໍ້ກັນລະຍານະມິດ, ໃຫ້ໄດ້ຟັງທຳ ແລະ ຂໍໃຫ້ຂ້ອຍຈົ່ງຍິນດີໃນການຟັງ, ໃນການປະພຶດທຳພ້ອມ. ສຸດທ້າຍກໍຄືບັນລຸມັກຜົນນິບພານຄືເກົ່າ. ຕ້ອງປາດຖະໜາເດ້. ຜູ້ເຖົ້າກໍເລີຍບອກວ່າ ຄັນເຮັດບຸນບໍ່ປາດຖະໜາຕັ້ງ ຊິເອົາຫຍັງເປັນທີ່ເພິ່ງ? ທີ່ເພິ່ງທີ່ເພິ່ນໝາຍຮອດໝາຍເຖິງມັກຜົນນິບພານ. ຄັນເຈົ້າເຮັດບຸນແລ້ວບໍ່ປາດຖະໜານິບພານ, ເຈົ້າຈະບັນລຸນິບພານໄດ້ຈັ່ງໃດ? ບໍ່ມີທາງ. ຕ້ອງມີການປາດຖະໜາເນາະ. ເພິ່ນກໍເລີຍບອກວ່າ ເຮັດບຸນບໍ່ປາດຖະໜາຕັ້ງ ຊິເອົາຫຍັງເປັນທີ່ເພິ່ງ? ຄັນມີແຕ່ປາດຖະໜາ ບາດນີ້ ບຸນບໍ່ໄດ້ກໍ່ສ້າງ ມັນຊິໄດ້ແມ່ນບ່ອນໃດ? ບໍ່ເຮັດຫຍັງ, ຂໍໃຫ້ເຖິງນິບພານເດີ, ຂໍໃຫ້ເຖິງນິບພານ, ມັນກໍບໍ່ຮອດຈັກເທື່ອແລ້ວ. ໂຕເອງບໍ່ເຮັດອີ່ຫຍັງ, ສັ່ງສົມບາລະມີອີ່ຫຍັງບໍ່ເຮັດແມ່ນບໍ່? ທານ ສີລ ພາວະນາອີ່ຫຍັງບໍ່ເຮັດ. ຄັນແບບນັ້ນລະບໍ່ໄດ້, ບໍ່ໄດ້ຫ້າມປາດຖະໜາ. ພວກເຮົາອາດຈະໄປເຄີຍຟັງເລື່ອງຂອງທານ ທີ່ພະພຸດທະເຈົ້າ ພະສາລີບຸດໄປຖາມແມ່ນບໍ່? ຂ້າແຕ່ພະອົງຜູ້ຈະເລີນ, ທານຢ່າງດຽວກັນ, ບຸກຄົນບາງຄົນເຮັດແລ້ວມີຜົນໃຫຍ່ ມີອານິສົງໃຫຍ່, ບາງບຸກຄົນເຮັດແລ້ວບໍ່ມີຜົນໃຫຍ່ ບໍ່ມີອານິສົງໃຫຍ່. ແມ່ນຫຍັງເປັນເຫດໃຫ້ມັນແຕກຕ່າງ? ພະພຸດທະເຈົ້າກໍເລີຍຕັດທານໄວ້ເຈັດປະການ. ປະການທີໜຶ່ງກໍເລີຍບອກວ່າ ບຸກຄົນໃດກໍຕາມ ຫວັງຜົນໃຫ້ທານ, ສັ່ງສົມແລ້ວໃຫ້ທານ, ຕາຍໄປແລ້ວຈະໄປເກີດໃນສະຫວັນຊັ້ນຈາຕຸມ, ສິ້ນລິດສິ້ນຍົດ, ໝົດຄວາມເປັນໃຫຍ່ ແລ້ວຈະກັບມາເກີດເປັນມະນຸດອີກ. ພະອົງກໍເວົ້າໄປເລື້ອຍ, ທານນັ້ນເປັນຄວາມດີ, ຄິດວ່າເປັນປະເພນີ, ຄິດວ່າສະມະນະພາມຮຸ່ງຫາບໍ່ໄດ້, ຫຼືຈະໃຫ້ເໝືອນກັບລືສີທັງຫຼາຍ, ຫຼືໃຫ້ໄປແລ້ວໃຈຂ້ອຍເກີດຄວາມແຊ່ມຊື່ນເບີກບານໂສມະນັດ, ຫຼືໃຫ້ໄປແລ້ວປະດັບປຸງແຕ່ງຈິດໃຈ. ພະອົງກໍເລີຍໄປສັນລະເສີນການປະດັບປຸງແຕ່ງຈິດໃຈ, ກໍເລີຍເປັນປັດໄຈໃຫ້ຄົນເຂົ້າໃຈວ່າ ນີ້ ຫ້າມປາດຖະໜາ. ແຕ່ພະພຸດທະເຈົ້າບໍ່ໄດ້ບອກວ່າໃຫ້ປາດຖະໜາເນາະ. ໄອ້ປາດຖະໜາຄືຕ້ອງບຸນເກີດຂຶ້ນກ່ອນຈັ່ງປາດຖະໜານິບພານນະ. ອັນນີ້ນີ້ເຂົາເລີຍ ໂອ້ ຂ້ອຍຢາກເປັນເທວະດາ ຂ້ອຍໃຫ້, ຂ້ອຍຢາກເປັນເທວະດາ ຂ້ອຍໃຫ້. ອັນນີ້ເຈົ້າຢາກເດ້, ມັນກິເລດບໍ່ຂຸ່ນມົວແມ່ນບໍ່? ຄັນຫຼັງຈາກເຈົ້າເຮັດບຸນ ເຈົ້າບໍ່ຕ້ອງໄປສົນຢ່າງອື່ນ, ຕອນເຮັດໃຈເຈົ້າໃຫ້ແຊ່ມຊື່ນກ່ອນ, ກ່ອນໃຫ້ກະຕຽມຢ່າງດີ, ໃຈດີ, ກ່ອນໃຫ້ໃຈດີແມ່ນບໍ່? ກຳລັງໃຫ້ເຮັດໃຈໃຫ້ຜ່ອງໃສ, ໃຫ້ໄປແລ້ວນຶກເຖິງໃຫ້ເກີດຄວາມປຶ້ມປີຕິຍິນດີ, ແລ້ວກະຂໍບຸນທີ່ຂ້າພະເຈົ້າເຮັດນີ້ຈົ່ງເປັນປັດໄຈ. ມັນຄົນລະອັນກັນເລີຍເນາະ. ອັນນີ້ ໂອ້ຍ ຂ້ອຍຢາກເປັນເທວະດາ, ຂ້ອຍຢາກມີຄວາມສຸກ, ໃຫ້ກ່ອນນາ. ແຕ່ເຈົ້າປາລົບຕັນຫາມັນເກີດຂຶ້ນກ່ອນ ແມ່ນບໍ່? ອະກຸສົນແວດລ້ອມເດ້. ແຕ່ເຮັດບຸນແລ້ວຕ້ອງປາດຖະໜາ. ບຸນທີ່ບໍ່ປາດຖະໜາ ອຸປະມາເໝືອນກັບຍົນໄມ້ຂຶ້ນໄປເທິງອາກາດ. ໂຍນໄມ້ທ່ອນຂຶ້ນໄປ, ບາງເທື່ອເອົາທາງກົກຕົກລົງມາ, ບາງເທື່ອເອົາທາງປາຍຕົກລົງມາ, ບາງເທື່ອເອົາທາງກາງຕົກລົງມາກໍມີ. ບຸນທີ່ເຮັດແລ້ວບໍ່ອະທິຖານກໍບໍ່ແນ່ນອນ, ແຕ່ວ່າຜົນຂອງມັນຕ້ອງມີຄວາມສຸກແນ່ນອນ, ແຕ່ວ່າມັນສົ່ງຜົນນ້ອມໄປໃນສິ່ງທີ່ບໍ່ແນ່ນອນ. ແຕ່ບຸນທີ່ອະທິຖານ ມັນດຶງໄປໃນຈຸດນັ້ນ. ເຮົາກໍເລີຍຕ້ອງອະທິຖານໃຫ້ເຂົ້າເຖິງນິບພານເປັນເບື້ອງຕົ້ນ. ຄົນພຸດຕ້ອງເອົານິບພານເປັນເບື້ອງຕົ້ນ. ແຕ່ວ່າບໍ່ແມ່ນອະທິຖານແລ້ວມັນຈະໄປຮອດນິບພານ. ຄັນບາລະມີເຈົ້າບໍ່ບໍລິບູນ ບໍ່ສາມາດບັນລຸນິບພານໄດ້. ແຕ່ເຮົາກໍຍັງອະທິຖານຕໍ່ໄປ ຂໍຢ່າໄປອະບາຍ ແຕ່ບໍ່ມັກເນາະ. ຄັນໄດ້ເກີດເປັນມະນຸດກະອະໄວຍະວະສົມບູນຊະ ເກີດປະເທດສົມຄວນເປັນຕົ້ນ ຄືເວົ້າມື້ກີ້ນີ້ແຫຼະເນາະ. ເຮັດບຸນແລ້ວຄວນບໍ່ນີ້? ຄວນອະທິຖານບໍ່ນີ້? ຄວນ ຄວນອະທິຖານ. ໃສ່ໄມໄດ້ບໍ່? ຂ້ານ້ອຍມີເລື່ອງຖາມເນາະ ກ່ຽວກັບນັ່ງສະມາທິນະ ວ່າລະຫວ່າງຈິດເຮົາສະຫງົບກັບຊ່ວງບໍ່ສະຫງົບ ເວລານັ່ງສະມາທິເຮົາຢາກແຜ່ເມດຕາບໍ່ ຫຼືວ່າແບບນັ້ນ ໂຕໃດຊິສົມຄວນກວ່າກັນ ລະຫວ່າງຈິດເຮົາສະຫງົບແລ້ວ ຫຼືວ່າຈິດເຮົາບໍ່ສະຫງົບໃນມື້ນັ້ນ ເຮັດແນວໃດກໍນັ່ງສະມາທິບໍ່ໄດ້ ເຮົາຢາກໃຫ້ບຸນໃຫ້ໄດ້ ກໍເລີຍວ່າເຮົາຢາກແຜ່ເມດຕາ. ຕ້ອງຈຳກັດຄວາມໝາຍຂອງຄຳແຜ່ເມດຕາ. ຫຼາຍໆຄົນເຂົ້າໃຈວ່າແຜ່ເມດຕາກັບອຸທິດສ່ວນກຸສົນສັບສົນກັນ. ຕ້ອງແຍກໃຫ້ເດັດຂາດເດ້. ແຜ່ເມດຕາແປວ່າປາດຖະໜາໃຫ້ຄົນອື່ນມີຄວາມສຸກ. ເອົາແບບນີ້ກ່ອນເດີ. ອຸທິດສ່ວນກຸສົນໝາຍເຖິງແບ່ງບຸນທີ່ຕົນເອງເຮັດແລ້ວໃຫ້ຄົນອື່ນ. ເອົາ ສົມມຸດແມ່ຕ້າຈະເລີນເມດຕາ ແຜ່ເມດຕາໃຫ້ຄົນອື່ນເປັນບຸນບໍ່? ແລ້ວຈັ່ງເປັນບຸນແລ້ວອຸທິດໄດ້ບໍ່? ໄດ້ເນາະ. ສະນັ້ນໃຫ້ເຂົ້າໃຈແບບນີ້ກ່ອນເດ້. ອຸທິດສ່ວນກຸສົນຢ່າງໜຶ່ງ, ແຜ່ເມດຕາຢ່າງໜຶ່ງ. ແລະ ແຜ່ເມດຕາຕ້ອງເຂົ້າໃຈວ່າມັນເປັນມະຫາກຸສົນ. ເຈົ້າຄວນເຮັດບໍ່ມະຫາກຸສົນນີ້? ແຜ່ເມດຕາເປັນກຸສົນ ຄວນເຮັດບໍ່? ຄວນເຮັດ. ຂໍໃຫ້ແມ່ສອນມີຄວາມສຸກເດີ, ຂໍໃຫ້ພໍ່ພອນມີຄວາມສຸກເດີ, ຂໍໃຫ້ພໍ່ສີ, ຂໍໃຫ້ແມ່ຕ້າມີຄວາມສຸກເດີ. ເປັນບຸນ. ຫຼັງຈາກບຸນເກີດແລ້ວ ເຈົ້າກະອຸທິດໃຫ້ເຂົາວ່າ ຂ້ອຍຂໍອຸທິດບຸນນີ້ໃຫ້ກັບພວກເຈົ້າເດີ, ຜູ້ໃດກໍຕາມຮັບຮູ້ແລ້ວອະນຸໂມທະນານຳຂ້ອຍເດີ. ຄົນລະສ່ວນກັນ. ທີນີ້ໃນບໍລິບົດຂອງການຈະເລີນສະມາທິບັດນີ້ ໂອເຄ ຄັນເຮົາໄດ້ສະມາທິດີເລີຍ, ຫຼັງຈາກນັ່ງສະມາທິແລ້ວກໍອຸທິດສ່ວນກຸສົນໄດ້ເລີຍ. ແຕ່ບາງຄົນນີ້ ໂອ້ຍ ນັ່ງສະມາທິຢາກເບິ່ງອານາປານະສະຕິນີ້ນາ, ເບິ່ງບໍ່ໄດ້ເລີຍ ມັນຟຸ້ງຊ່ານ, ບາງເທື່ອກໍໂກດຜູ້ນີ້ໂກດຜູ້ນັ້ນຢູ່. ຄວນແຜ່ເມດຕາກ່ອນ, ນຶກເຖິງຄົນໃກ້ໂຕເປັນເບື້ອງຕົ້ນ. ຂໍໃຫ້ເຈົ້າມີຄວາມສຸກເດີ, ຂໍໃຫ້ເຈົ້າມີຄວາມສຸກເດີ. ມັນຈະເລີ່ມສະຫງົບລົງເອງ. ຄັນໃຈເຮົາມີເມດຕາແທ້ ມັນຈະສະຫງົບລົງ, ສະຫງົບລົງ. ລົມຫາຍໃຈນີ້ຊັດເຈນເລີຍບັດນີ້, ຊັດເຈນຂະໜາດເລີຍ. ລອງເບິ່ງເດີ, ແຜ່ເມດຕາກ່ອນ, ແຜ່ເມດຕາກ່ອນຈະເບິ່ງອາລົມຫາຍໃຈນະ. ແຜ່ ນຶກເຖິງຜູ້ນີ້ແດ່, ນຶກເຖິງຜູ້ນັ້ນແດ່, ແຜ່ເມດຕາໃຫ້ເຂົາ. ລົມຫາຍໃຈມັນມາອັດຕະໂນມັດເລີຍ, ເຫັນຊັດເຈນຂະໜາດເລີຍ. ຄັນແຜ່ເມດຕາກ່ອນນີ້ນະ. ສະນັ້ນເຮົາຢາກຈະຈະເລີນສະມາທິອັນອື່ນກໍຕາມ ຄວນຈະເລີນເມດຕາກ່ອນ. ອານິສົງຂອງເມດຕາມັນມີແມ່ນບໍ່? ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ, ອານິສົງຂອງເມດຕາ 11 ປະການນີ້. 11 ປະການມີຫຍັງແດ່? ຫຼັບເປັນສຸກ. ຄຳວ່າຫຼັບເປັນສຸກຄືຫຼັບງ່າຍໆ, ຕື່ນເປັນສຸກ, ຕື່ນສະບາຍ. ບໍ່ຝັນຮ້າຍ, ບໍ່ຝັນຮ້າຍແນ່ນອນ. ຄັນຝັນກໍມີແຕ່ຝັນດີ. ເປັນທີ່ຮັກຂອງມະນຸດທັງຫຼາຍ, ຄົນອື່ນກໍຮັກ. ເປັນທີ່ຮັກຂອງອະມະນຸດ, ພວກຜີສາງນາງໄມ້ ເທວະບຸດເທວະດາຮັກ, ເທວະດາຮັກສາ ແລະ ເທວະດາຮັກສາຄົນມີເມດຕາ. ສາດຕາອາວຸດ ຢາພິດໄຟ ບໍ່ສາມາດກ້ຳກາຍເຂົາໄດ້, ບໍ່ຕາຍແນ່ນອນຍ້ອນເລື່ອງພວກນີ້. ສາດຕາອາວຸດກໍທຳຮ້າຍບໍ່ໄດ້, ໃຊ້ຢາພິດກໍບໍ່ຕາຍເພິ່ນ, ໄຟກໍບໍ່ໄໝ້, ບໍ່ສາມາດທຳຮ້າຍໄດ້ຄົນມີເມດຕາເນາະ. ຜິວພັນຜ່ອງໃສ, ໜ້າ ຕານີ້ຜ່ອງໃສ ເຫັນບໍ່? ເຫັນຄູບາອາຈານບາງອົງເຂົ້າໄປຫາເພິ່ນແລ້ວ ໂອ້ ເພິ່ນຄືຜ່ອງຄືໃສແທ້ ເຂົ້າໃກ້ແລ້ວມີຄວາມສຸກ. ແລ້ວເພິ່ນມີເມດຕາດີເນາະ. ສະມາທິຕັ້ງໝັ້ນໄດ້ໄວ ນີ້ ຂໍ້ນີ້ມາແລ້ວ. ເຈົ້າຈະໄປຈະເລີນສະມາທິໝົດໃດກໍຕັ້ງໝັ້ນໄດ້ໄວເນາະ ບໍ່ເລີຕາຍ ບໍ່ຫຼົງກະທຳກາລະ. ແຕ່ຖ້າຫາກສາມາດຈະເລີນເມດຕາຈົນບັນລຸຊານໄດ້ ຍັງບໍ່ໄດ້ບັນລຸອະລະຫັນ ຢ່າງໜ້ອຍມັນຈະພາເຈົ້າໄປພົມມະໂລກ ແຕ່ຕ້ອງໄດ້ຊານເນາະ. ສະນັ້ນນະ ເວລາເຮົາຢາກຈະຈະເລີນສະມາທິ ຄັນແຜ່ເມດຕາກ່ອນ ສະມາທິມັນຕັ້ງໝັ້ນໄດ້ໄວ. ເພາະເຫດຫຍັງ? ເພາະເຫດໃດ? ເມດຕາມັນກຳຈັດພະຍາບາດ ພະຍາປາທະນິວອນ ມັນກຳຈັດວິຫິງສາ ມັນກຳຈັດຄວາມຟຸ້ງຊ່ານລຳຄານ. ນິວອນະທຳມັນໜ້ອຍລົງແລ້ວ ສະມາທິມັນກໍຕັ້ງໝັ້ນໄວ. ຄັນຊັ້ນແຜ່ເມດຕານີ້ດີເນາະ. ແຕ່ໃຫ້ເຂົ້າໃຈຄືອາດຕະມາເວົ້າເດ້ ຢ່າເອົາເມດຕາກັບອຸທິດສ່ວນກຸສົນມາສັບສົນກັນເທື່ອ. ເມດຕາເປັນບຸນໜຶ່ງຕ່າງຫາກ ອຸທິດສ່ວນກຸສົນເປັນບຸນໜຶ່ງຕ່າງຫາກ. ພໍເຂົ້າໃຈບໍ່? ຍັງສັບສົນຕົວນີ້ແຫຼະວ່າ ເວລານັ່ງສະມາທິແລ້ວຢາກແຜ່ເມດຕາ ຫຼືວ່າອຸທິດສ່ວນກຸສົນ ຍັງສັບສົນແຮງຕົວນີ້. ຕອນເຮົານັ່ງສະມາທິ ເຮົາຄວນເຮັດໃຈໃຫ້ເປັນສະມາທິ ແຕ່ວ່າຄັນວ່າມັນບໍ່ຄັນເປັນສະມາທິ ເນື່ອງຈາກຟຸ້ງຊ່ານ ຄວນແຜ່ເມດຕາ. ແຜ່ໂລດ ແຜ່ແລ້ວໃຈມັນຈະສະຫງົບລົງ ແລ້ວຈຶ່ງກັບມາເບິ່ງລົມຫາຍໃຈເປັນຕົ້ນຕໍ. ຄັນເຮົາຍັງບໍ່ສະຫງົບ ສະແດງວ່າເຮົາຍັງຟຸ້ງຊ່ານຕອນນັ້ນນະ. ບາງເທື່ອກໍຄິດນຳຜູ້ນີ້ ຜູ້ນັ້ນຄືຄິດ ຄືເຮັດແບບນີ້ແບບນັ້ນ ບາງເທື່ອຄົນຍ່າງກາຍຊື່ມັນກໍລຳຄານຫັ້ນນະ ກໍຕ້ອງແຜ່ເມດຕາ ແຜ່ເມດຕາແລ້ວຈຶ່ງຄ່ອຍມາຈະເລີນສະມາທິຕໍ່. ສ່ວນການອຸທິດສ່ວນກຸສົນຫັ້ນນະ ບຸນສຳເລັດແລ້ວຈຶ່ງຄ່ອຍໄປອຸທິດ ແຕ່ບໍ່ໄດ້ໝາຍຄວາມວ່າເຈົ້າອຸທິດໃຫ້ເຂົາບໍ່ໄດ້ ເພາະວ່າເຈົ້າເບິ່ງລົມຫາຍໃຈໄດ້ວິນາທີໜຶ່ງ 2 ວິນາທີ ມັນກໍເປັນບຸນແລ້ວ. ເຈົ້າຢາກອຸທິດໃນຂະນະນັ້ນໄດ້ບໍ່? ໄດ້ ກໍບໍ່ຜິດຫຍັງ ກໍບໍ່ໄດ້ຜິດຫັ້ນນະ. ຕ່າງແຕ່ວ່າຫາກເຮົາຢາກໃຫ້ມັນເປັນປັດໄຈແກ່ສະມາທິທີ່ມັນຈະນິ່ງຂຶ້ນກວ່າເກົ່າ ໃຫ້ເຮົາແຜ່ເມດຕາໃຫ້ຄົນໃກ້ຄຽງນັ້ນແຫຼະ ເປັນສ່ວນເບື້ອງຕົ້ນ. ແຜ່ເມດຕາຈັ່ງເຂົ້າສະມາທິເນາະ ຈັ່ງນັ່ງສະມາທິເນາະ. ປາດຖະໜາດີເດ້ ແຜ່ເມດຕາທີ່ເວົ້ານີ້ນະ. ແມ່ນໆໆ ແຕ່ວ່າບໍ່ໄດ້ໝາຍຄວາມວ່າ ຄັນພໍອອກເຂົ້າສະມາທິໄດ້ດີຢູ່ແລ້ວ ບໍ່ແຜ່ເມດຕາໄດ້ບໍ່? ກໍໄດ້ແຫຼະ ມັນຊິເປັນຫຍັງ? ເບິ່ງລົມຫາຍໃຈປຶບ ກໍມີສະມາທິຮຽບຮ້ອຍ ກໍບໍ່ຕ້ອງຟ້າວແຜ່ເມດຕາອີ່ຫຍັງ. ແລ້ວຫຼັງຈາກ ອ້າວ ພໍແລ້ວ ມື້ນີ້ຊິເອົາຊົ່ວໂມງໜຶ່ງນີ້ແຫຼະ ອອກມາແລ້ວກໍ ຂໍໃຫ້ພອນມີຄວາມສຸກເດີ ຂໍໃຫ້ພໍ່ສີມີຄວາມສຸກ ຂໍໃຫ້ແມ່ນັ້ນທ້າວນີ້ ຂໍໃຫ້ເທວະບຸດເທວະດາມີຄວາມສຸກເດີ ມັນກໍເປັນບຸນເພີ່ມອີກ. ແລ້ວຈັ່ງແບ່ງບຸນໃຫ້ພວກເຈົ້າເດີ ມັນກໍເປັນບຸນອີກຕ່າງຫາກອີກຊີ້ນະ ແລ້ວແຕ່ເຮົາ. ແຕ່ຖ້າຫາກເຮົາບໍ່ທັນສະຫງົບ ເຮົາຄວນແຜ່ເມດຕາກ່ອນ ໃຊ້ວິທີນີ້ ລໍ້ໃຫ້ໃຈເຮົາມາລວມລົງ ໃຫ້ໃຈ ໃຫ້ບາບຫາຍກ່ອນ ໃຫ້ໂທສະ ໃຫ້ຄວາມລຳຄານໃຈຫາຍກ່ອນ ແລ້ວກໍຄ່ອຍມາອານາປານະສະຕິທີ່ພວກເຮົາຖະໜັດນັ້ນຊີ້ນະ ເນາະ ເຂົ້າໃຈເນາະ? ເອົາໄມເພິ່ນ ນ້ອຍຂໍໂອກາດເດີ ຄືຂ້ານ້ອຍຢາກຖາມວ່າ ຂ້ານ້ອຍຕ້ອງເຮັດແນວໃດ ຈັ່ງໃຫ້ຂ້ານ້ອຍສັດທາໃນພະພຸດ ພະທຳ ພະສົງຢ່າງແຮງກ້າ ແຕ່ວ່າສັດທາອີ່ຫຼີນະ ຄ້າຍມັນຢຸດໆຢ່ອນໆ ມັນຕ້ອງເຮັດວິທີໃດໂດຍຂ້ານ້ອຍ? ເນາະ ດີນະ ຄຳຖາມນີ້ຄຳຖາມດີ. ເຮົາຈະສັດທາໃນສິ່ງໃດສິ່ງໜຶ່ງໄດ້ ເຮົາຕ້ອງເຫັນຄຸນຂອງສິ່ງນັ້ນ. ອ້າວ ສົມມຸດເຮົາໄປເຫັນຄູບາອາຈານອົງໃດອົງໜຶ່ງ ເຮົາຈະມີສັດທາໃນຕົວເພິ່ນໄດ້ ເຮົາຕ້ອງເຫັນຄຸນເພິ່ນ. ຄຸນຂອງເພິ່ນຄືຫຍັງ? ໂອ້ ເພິ່ນເທດດີເນາະ ສົມມຸດຊະ. ໂອ້ ເພິ່ນອາການສະຫງົບສຳລວມດີເນາະ ຫຼືວ່າແມ່ເພິ່ນຮັກສາສິນດີເນາະ ເປັນຕົ້ນ ແມ່ນບໍ່? ສະແດງວ່າເຮົາຕ້ອງເຫັນຄຸນຂອງເພິ່ນ ເຮົາຈຶ່ງມີສັດທາ. ຄືກັນ ເຮົາຢາກສັດທາໃນພະພຸດທະເຈົ້າ ເຮົາກໍຕ້ອງເຫັນຄຸນຂອງພະພຸດທະເຈົ້າໃຫ້ໄດ້. ຕ້ອງເຫັນຄຸນເພິ່ນ. ພະພຸດທະເຈົ້າເປັນຄົນແນວໃດ? ອະລະຫັງຄືຫຍັງ? ສຳມາສຳພຸດໂທໄດ້ມາຍ້ອນຫຍັງ? ວິຊຊາຈາລະນະສຳປັນໂນຄືຫຍັງ? ສຸຄະໂຕ ໂລກະວິທູ ເປັນຕົ້ນ. ຄວາມໝາຍຂອງມັນ ມັນມາຈາກຫຍັງ? ໄອ້ສິ່ງເຫຼົ່ານີ້ເພິ່ນຈຶ່ງໄດ້ຊື່ວ່າແນວນີ້ນີ້ນະ. ກໍຕ້ອງນຶກໄປເຖິງຕອນເພິ່ນເລີ່ມສ້າງບາລະມີອີ່ຫຍັງຕ່າງໆ ເສຍສະຫຼະມາພຸ້ນນະ ສັດທາມັນກໍເກີດເນາະ. ແຕ່ວ່າເຮັດຈັ່ງໃດເຮົາຈັ່ງຊິຮູ້ແບບນີ້ໄດ້? ອ້າວ ເຈົ້າຕ້ອງຟັງ. ພະພຸດທະເຈົ້າໄດ້ບອກວ່າ ພິກຂຸທັງຫຼາຍ ເຮົາກ່າວວ່າສັດທາກໍມີອາຫານເດີ, ບໍ່ກ່າວວ່າບໍ່ມີອາຫານເດ້. ແມ່ນຫຍັງລະເປັນອາຫານຂອງສັດທາ? ພິກຂຸທັງຫຼາຍ ເຮົາກ່າວວ່າ ການຟັງທຳເປັນອາຫານຂອງສັດທາ. ເຈົ້າຢາກມີສັດທາ ເຈົ້າຕ້ອງຟັງທຳ. ອາຈານມາເບິ່ງອາຈານເອງນີ້ນະ ແຕ່ກ່ອນນີ້ ໂອ້ຍ ຊິໄປຮູ້ຫຍັງພະພຸດທະເຈົ້າ, ຮູ້ແຕ່ພະພຸດທະຮູບຢູ່ວັດນະ ກໍກາບກໍໄຫວ້ຢູ່ ແຕ່ບໍ່ໄດ້ຮູ້ຄຸນຫຍັງເລີຍ. ເລີ່ມຟັງທຳບາດນີ້ ເລີ່ມຟັງທຳມາເລື້ອຍໆ ໂອ້ຍ ຄຸນຂອງພະພຸດທະເຈົ້ານີ້ນະ ອະເນກອະນັນເລີຍ. ສັດທາມັນເລີ່ມມີຂຶ້ນ ແຕ່ວ່າມັນຢ່າງລົງໝັ້ນເລີຍບໍ່? ບໍ່. ໂສດາບັນບໍ່ທັນເກີດຂຶ້ນຕອນນັ້ນ ມັນກໍຄືຍັງບໍ່ຢ່າງລົງໝັ້ນ ແຕ່ມັນກໍສົມຄວນຫັ້ນນະ. ໃຫ້ເຮົາຖິ້ມພະພຸດທະເຈົ້າໄປຖືສາສະໜາອື່ນນີ້ຄືຊິບໍ່ມີແລ້ວເນາະ. ໄອ້ຊາດນີ້ໃດ໋ ບໍ່ແມ່ນຊາດໜ້າເດ້ ຊາດໜ້າອາດຈະລືມແລ້ວ ແຕ່ວ່າປັດຈຸບັນນີ້ເຮົາຖິ້ມບໍ່ໄດ້ແລ້ວ. ຍ້ອນຫຍັງ? ມັນເຮົາຮູ້ຄຸນຂອງພະພຸດແທ້ໆ ແລະ ພະທຳແທ້ໆ ພະສົງແທ້ໆ ແລ້ວ. ຕ່າງກັນແຕ່ວ່າ ຕອນໃດກິເລດມັນມີກຳລັງ ແນ່ນອນແຫຼະ ສັດທາມັນເປັນບຸນ ກິເລດເປັນບາບ. ເມື່ອກິເລດມີກຳລັງ ສັດທາມັນກໍອ່ອນກຳລັງ. ເຮັດຈັ່ງໃດລະຢາກໃຫ້ມັນເພີ່ມຂຶ້ນ? ຟັງທຳ ແລະ ພິຈາລະນາຄຸນພະພຸດທະເຈົ້າ ພະທຳ ພະສົງເລື້ອຍໆ. ນີ້ອາຫານຂອງມັນເນາະ ເວັ້ນຈາກການຟັງທຳບໍ່ມີ. ແຕ່ກ່ອນພະພຸດທະເຈົ້າຍ່າງໄປໃສເຂົາດ່າ ບາງຄົນນີ້ດ່າ. ມີພາມຜູ້ໜຶ່ງວ່າ ຊິໄປດ່າພະພຸດທະເຈົ້າ ເພາະເມຍນີ້ຈົ່ມນະໂມດຸໂພດ ໄປຈົ່ມນະໂມຕໍ່ໜ້າອາຈານຂອງຕົວເອງຜູ້ເປັນເດຍລະຖີອີກ. ເບິ່ງ ຊິໄປດ່າພະສະມະນະໂຄດົມນີ້ກ່ອນນະ ຊິໄປຮ້າຍກ່ອນນະ. ເຂົ້າໄປຫາພະພຸດທະເຈົ້າ ຄົນຂ້າອີ່ຫຍັງຈຶ່ງບໍ່ເສົ້າໂສກ? ຂ້າອີ່ຫຍັງຈຶ່ງນອນເປັນສຸກ? ພະສະມະນະໂຄດົມສັນລະເສີນການຂ້າອີ່ຫຍັງ? ຢາກຂ້າພະພຸດທະເຈົ້າ ຢາກຂ້າສັດຕູນະ. ພະພຸດທະເຈົ້າກໍບອກວ່າ ຂ້າຄວາມໂກດໃນໃຈຫັ້ນແຫຼະ ຍ່ອມນອນເປັນສຸກ. ຂ້າຄວາມໂກດແລ້ວບໍ່ເສົ້າໂສກ. ພະອະລິຍະເຈົ້າທັງຫຼາຍສັນລະເສີນການຂ້າຄວາມໂກດທີ່ມີຍອດຫວານແຕ່ມີຮາກເປັນພິດນີ້. ຜູ້ໃດຂ້າຄວາມໂກດໄດ້ແລ້ວຍ່ອມບໍ່ເສົ້າໂສກ. ກົ້ມລົງກາບເລີຍ. ພາສິດຂອງພະອົງແຈ່ມແຈ້ງແທ້. ພາສິດຂອງພະອົງຄືແຈ່ມແຈ້ງແທ້. ພະອົງຊົງສະແດງທຳໂດຍອະເນກປະລິຍາຍ ເໝືອນຄົນຫງາຍຂອງທີ່ຄວ່ຳ ເປີດຂອງທີ່ປິດ, ບອກທາງແກ່ຄົນຫຼົງທາງ ຫຼື ສ່ອງປະທີບໃນທີ່ມືດ ດ້ວຍຫວັງວ່າຄົນມີຕາດີຈະເຫັນຮູບໄດ້. ຂ້າແຕ່ພະອົງຜູ້ຈະເລີນ, ຂ້າພະບາດນີ້ຂໍເຖິງພະພຸດ ພະທຳ ພະສົງເປັນທີ່ເພິ່ງ. ນັບຕັ້ງແຕ່ມື້ນີ້ຈົນຕະຫຼອດຊີວິດ ຂໍພະອົງຈົ່ງຊົງຈຳວ່າ ຂ້າພະບາດເປັນອຸບາສົກ. ຈາກຊິໄປດ່າໝູ່ຢູ່ນີ້ນະ ເຫຼື້ອມໃສຢ່າງແຮງກ້າລົງເລີຍ. ເປັນຫຍັງ? ຟັງທຳ ຟັງທຳ ແມ່ນບໍ່? ນ້ອງຊາຍໄດ້ຍິນວ່າອ້າຍໄປບວດແລ້ວ ອ້າຍຂໍບວດເລີຍເດ້. ມີສັດທາແລ້ວຂໍບວດ ແລ້ວບັນລຸອະລະຫັນພ້ອມ. ນ້ອງຊາຍໄດ້ຍິນວ່າອ້າຍອອກບວດ ພະສະມະນະໂຄດົມນີ້ໃຊ້ມົນໄປລວງອ້າຍເຮົາລະ ຊິໄປດ່າລາວກ່ອນນະ. ອັນນີ້ບໍ່ທັກທາຍເລີຍ ອັນນີ້ເຂົ້າໄປຮອດກໍດ່າຢ່າງດຽວເລີຍ ດ່າເອົາ ດ່າເອົາ ດ່າເອົາຢູ່ຫັ້ນແຫຼະ ຈົນເມື່ອຍ. ພະພຸດທະເຈົ້າກໍຖາມ ພີ່ນ້ອງເຈົ້າກໍໄປຫາເຈົ້າຢູ່ບໍ່? ກໍໄປລະບໍ່? ເພິ່ນວ່າ ເວົ້າແບບຮ້າຍໆເນາະ. ເຈົ້າກໍແຕ່ງເຂົ້າແຕ່ງນ້ຳສູ່ເຂົາກິນຢູ່ຫວາ? ໂອ້ຍ ກໍແຕ່ງແຫຼະເນາະ ບໍ່ໄດ້ຂີ້ຖີ່ປານນັ້ນ ປະມານນັ້ນແຫຼະເນາະ. ຄັນເຂົາບໍ່ກິນ ເຂົ້ານ້ຳເປັນຂອງໃຜ? ກໍຂອງຂ້ານ້ອຍຕົວະ. ຂ້ອຍກໍບໍ່ບໍລິໂພກຮ່ວມເຈົ້າເດີ. ອັນເຈົ້າດ່າກໍເຈົ້າຮັບຜູ້ດຽວ. ເຫຼື້ອມໃສອີກແລ້ວ ອັນນີ້ກໍໄດ້ ເຫຼື້ອມໃສຢ່າງແຮງກ້າອອກບວດອີກ. ນີ້ ການຟັງທຳບາງເທື່ອມັນໜ້ອຍດຽວ ມັນກໍເຮັດໃຫ້ເຫຼື້ອມໃສ. ເອົາ ຍົກໄວ້ພວກນີ້ ຍັງຫຼາຍໂພດ. ອົງຄຸລິມານໄລ່ຂ້າພະພຸດທະເຈົ້າແລ່ນໄປ 3 ໂຍດ 40 ກວ່າກິໂລ ແລ່ນໄລ່ພະພຸດທະເຈົ້າຫັ້ນນະ ຈົນເມື່ອຍ. ລາວມີກຳລັງຫຼາຍກວ່າຊ້າງ ຄວາມໄວກວ່າມ້າ ແລ່ນນຳພະພຸດທະເຈົ້າ. ພະພຸດທະເຈົ້າຍ່າງດ້ວຍອາການສະຫງົບ ບໍ່ທັນ. ສຸດທ້າຍແລ້ວເອີ້ນໃສ່ ຕິດຖະສະມະນະ ຕິດຖະສະມະນະ ຢຸດກ່ອນທ່ານສະມະນະເອີຍ ຢຸດກ່ອນ ວ່າຊັ້ນ. ຂ້ອຍຢຸດແລ້ວ ເຈົ້ານັ້ນແຫຼະຍັງບໍ່ຢຸດ. ໃຈເຢັນຂຶ້ນເລີຍ. ໄດ້ຍິນຄຳນີ້ ປ້າ ສະມະນະນີ້ບໍ່ຕົວະນະ ໄອ້ຢຸດກັບບໍ່ຢຸດນີ້ ໝາຍຄວາມວ່າຈັ່ງໃດ ອັນຂອງລາວນີ້ນະ? ທ່ານສະມະນະ ຄຳວ່າຢຸດ ຄຳວ່າບໍ່ຢຸດຂອງທ່ານໝາຍຄວາມວ່າຈັ່ງໃດ? ຂ້າພະເຈົ້າຢຸດຢູ່ ທ່ານບອກວ່າບໍ່ຢຸດ, ທ່ານຜູ້ຍ່າງຢູ່ກັບບອກວ່າຢຸດ. ອາດຕະມາຢຸດການຂ້າສັດ, ຢຸດການພາກຊີວິດສັດອື່ນແລ້ວ, ຖິ້ມສາດຕາອາວຸດແລ້ວ ຊື່ວ່າຢຸດ. ແຕ່ທ່ານຫັ້ນນະ ເຖິງຢຸດຢູ່ແບບນັ້ນ ແຕ່ຄວາມຄິດຂ້າຄົນອື່ນຍັງມີຢູ່ນີ້ນະ ທ່ານບໍ່ຊື່ວ່າຢຸດເລີຍ. ສ່ຳນີ້ແຫຼະ ຈັບດາບທະນູ ດຶກລົງໜ້າຜາ. ຂ້ອຍຮູ້ແລ້ວວ່າທ່ານມາເພື່ອຂ້ອຍນີ້ແຫຼະ ມາເພື່ອຂ້ານ້ອຍນີ້ແຫຼະ ຂໍໃຫ້ບວດຊະ. ເບິ່ງແມ ຂົນລຸກເລີຍ. ເຮົາໄປອ່ານແມ່ນຫຍັງ ອ່ານປະຫວັດເພິ່ນ ປ້າ ອ່ານຈັ່ງໃດຂົນລຸກ ອາດຕະມາ. ອານຸພາບຂອງການຟັງທຳແມ້ເລັກນ້ອຍນະ ອາດຕະມາເລີຍບໍ່ເຄີຍຄ້ານໃນການຈະສະແດງທຳ ເພື່ອວ່າໃຫ້ບຸກຄົນບາງຄົນກໍໄດ້ ເອົາ ມີສັດທາຂຶ້ນມາໜ້ອຍໜຶ່ງ ແລ້ວເຂົາໄປຕໍ່ກັບຄູບາອາຈານອົງອື່ນໄດ້ ກໍແລ້ວແຕ່ເຂົາ. ແຕ່ຂໍໄດ້ຈຸດປະກາຍ ຈຶ່ງບໍ່ອິດບໍ່ເມື່ອຍ ອາດຕະມາ. ຄັນບໍ່ໝົດໄຟ ອັນນີ້ແທ້ໆ ມັນກໍຍັງຕໍ່ໄດ້ເລື້ອຍໆເນາະ. ຍ້ອນເຫັນປະໂຫຍດວ່າ ທຳມະຄຳສອນຂອງພະພຸດທະເຈົ້າບໍ່ແມ່ນຂອງທຳມະດາ ເຮັດມະຫາໂຈນໃຫ້ກາຍເປັນອະລະຫັນໄດ້ພາຍໃນບໍ່ກີ່ຄຳເວົ້າ, ເຮັດໃຫ້ຄົນຊົ່ວທີ່ສຸດກາຍເປັນຄົນດີທີ່ສຸດໄດ້ພາຍໃນບໍ່ກີ່ຄຳເວົ້າຂອງເພິ່ນ. ທຳມະຄຳສອນຂອງເພິ່ນຈຶ່ງມີຄຸນຫຼາຍ. ແຕ່ວ່າທຳມະຄຳສອນນີ້ບໍ່ແມ່ນໄດ້ມາມື້ໜຶ່ງສອງມື້ ປີໜຶ່ງສອງປີ ຊາດໜຶ່ງສອງຊາດ ອະເນກະຊາດ ສັ່ງສົມບາລະມີຫັ້ນນະ. ເຮົາມີຄວາມເຫຼື້ອມໃສກັບເພິ່ນຕື່ມແລ້ວເດ້ນີ້ ອັນນຶກເຖິງການເສຍສະຫຼະຂອງເພິ່ນ. ຄັນຊັ້ນ ການຟັງທຳຈຶ່ງເປັນອາຫານຂອງສັດທາ. ເພາະຢາກມີສັດທາ ເພາະຕ້ອງເສບທຳມະ ຕ້ອງຟັງທຳເລື້ອຍໆ ໂດຍສະເພາະຟັງຄຸນຂອງເພິ່ນ ວ່າພະພຸດທະເຈົ້າສັ່ງສົມມາແນວໃດກ່ອນຈະເປັນພະພຸດທະເຈົ້າ ມີການສັ່ງສົມແນວໃດ ມະຫາກະລຸນາທິຄຸນແບບໃດ ປັນຍາທິຄຸນແບບໃດ ບໍລິສຸດທິຄຸນແບບໃດ. ບຸກຄົນໃດຮູ້ຄຸນຫຼາຍ ບຸກຄົນນັ້ນສັດທາຫຼາຍ. ເປັນຫຍັງເຂົາໄປສັດທາພະຍານາກ? ເຂົາເຫັນຄຸນພະຍານາກ ວ່າພະຍານາກຈະຊ່ອຍເຂົາມີເງິນມີທອງ ເຫັນຄຸນເຂົາຈຶ່ງສັດທາແມ່ນບໍ່? ອັນນີ້ຄືກັນ ເຮົາສັດທາໃນພະພຸດ ພະທຳ ພະສົງ ເຮົາເຫັນຄຸນຂອງພະພຸດ ພະທຳ ພະສົງ ເຫັນບໍ່? ຟັງທຳເດີ ຟັງທຳເນາະ. ມີບໍ່? ຢາກຖາມວ່າປານໃດຊິພັກຜ່ອນ? ແມ່ນໆໆ ອາດຕະມາກໍອີ່ຕົນພວກແມ່ອອກຢູ່ດອກ ກໍຄົງຈະພໍສົມຄວນກັນເນາະ. ຮະ ມື້ອື່ນປະມານຈັກໂມງບໍ່ນີ້? ປະມານຈັກໂມງແມ່ຕາ? 8 ໂມງເນາະ 8 ໂມງນະ. ກະ 8 ໂມງ ຜູ້ໃດຢາກຈະມາຮ່ວມຖວາຍທານຟັງທຳອີກເນາະ ກະສາມາດມາຮ່ວມກັນໄດ້ໃນມື້ອື່ນ. ມື້ນີ້ກະຄົງຈະພໍສົມຄວນກ່ອນ. ກະຂໍອະນຸໂມທະນາບຸນນຳພໍ່ພອນແມ່ຕາ ພ້ອມດ້ວຍເພື່ອນມິດສະຫາຍຍາດຕິທຳສູ່ຜູ້ສູ່ຄົນ. ຂໍໃຫ້ບຸນກຸສົນທີ່ເກີດຂຶ້ນໃນຄັ້ງນີ້ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.